ກ່າວທຳມະຈັກເລັກນ້ອຍ. ນະມັດຖຸ ຣະຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍໂອກາດຄະນະສົງກ່າວສິ່ງລະອັນພັນລະໜ້ອຍ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາຕິທຳເໝິດສູ່ຜູ້ສູ່ຄົນ ທີ່ສະຫຼະເວລາມາຮ່ວມກັນຈະເລີນກຸສົນ ເພື່ອອຸທິດສ່ວນກຸສົນໃຫ້ກັບພໍ່ຖາວອນ ໄຊຊະນະ ທີ່ໄດ້ລ່ວງລັບດັບຂັນໄປ. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳຈັກເລັກນ້ອຍ. ມຸນິນທະວະທະນຳໂພຊາ ຄັບພາສຳພະວະສຸນທະຣີ ສະລະນັງປານິນັງວານີ ໄມຫັງປີນະຍະຕັງມະນັງ. ຂໍພະສັດທຳອັນນຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ອະນິມິດຕາອະນັນຍາຕັງ ມັດຈານັງອິທະຊີວິຕັງ ກະສີລັນຈະປະລິດຕັນຈະ ຕັນຈະທຸກເຂນະສັງຍຸຕັງ. ນະຫິໂສອຸປະກະໂມອັດຖິ ເຢນະຊາຕານະມິຍາເຣ ຊະຣຳປິປັດຕະວາມະລະນັງ ເອວັງທຳມາຫິປານິໂນ. ພຸດທະພົດບົດນີ້ ພະສຳມາສຳພຸດທະເຈົ້າໄດ້ຕັດໄວ້ໃນຄຳພີຂຸດທະກະນິກາຍ ສຸດຕະນິບາດ. ພະຜູ້ມີພະພາກເຈົ້າຕັດວ່າ ອະນິມິດຕະອະນັນຍາຕັງ ມັດຈານັງອິທະຊີວິຕັງ ກະສີລັນຈະປະລິດຕັນຈະ ຕັນຈະທຸກເຂນະສັງຍຸຕັງ ນະຫິໂສອຸປະກະໂມອັດຖິ ເຢນະຊາຕານະມິຍະເຣ ຊະຣຳປິປັດຕະວາມະລະນັງ ເອວັງທຳມາຫິປານິໂນ. ນີ້ເປັນພຸດທະພົດທີ່ພະອົງຕັດເອົາໄວ້. ແຕ່ກ່ອນຈະອະທິບາຍຂະຫຍາຍຄວາມພຸດທະພົດ, ເບື້ອງຕົ້ນກໍຂໍສະແດງຄວາມເສຍໃຈນຳຄອບຄົວຂອງພໍ່ຖາວອນ ໄຊຊະນະເນາະ ທີ່ເພິ່ນໄດ້ລ່ວງລັບດັບຂັນໄປ, ໄດ້ຈາກພວກເຮົາໄປໂດຍບໍ່ມີວັນຍ້ອນກັບນະ, ເອີ້ນວ່າຖິ້ມທຸກສິ່ງທຸກຢ່າງໄວ້ເບື້ອງຫຼັງ, ໄປແຕ່ຜູ້ດຽວໄປສູ່ເບື້ອງໜ້າ ແລະ ທຸກຊີວິດມີຄະຕິອັນດຽວກັນ ຍາດໂຍມ. ບໍ່ມີເລີຍບຸກຄົນທີ່ຈະເປັນອະມະຕະ, ບໍ່ມີວັນຕາຍ, ບໍ່ມີໃນໂລກນີ້, ບໍ່ເຄີຍມີມາແລ້ວໃນອະດີດ, ຈະບໍ່ມີໃນອະນາຄົດ ແລະ ປັດຈຸບັນນີ້ກະບໍ່ມີຢູ່. ອາດຕະມາຍັງມັກຄຳເວົ້າຂອງຜູ້ເຖົ້າເພິ່ນເວົ້າເອົາໄວ້. ເພິ່ນບອກວ່າ ຊີວິດຄົນເຮົານີ້ບໍ່ຄົງທີ່ຈີລັງການ, ຜ່ານຮ້ອນຝົນລົມໜາວສັ້ນຍາວກະມີໄດ້. ລາງຄົນຖືຄິງໄຂ້ຍາມເຍົາໄວໄດ້ຕົກປາ, ບາງຄົນຊະລາແກ່ເຖົ້າເຂົາຈັ່ງມ້ຽນກະດູກຝັງ. ບໍ່ມີໃຜຢຸດຢັ້ງຟັງຊື່ມໍລະນາ, ອະນິດຈາໝູນວົນທຸກໆຄົນຕ່າງເຫັນຮູ້. ອົງພະສັບພັນຍູເຈົ້າສັ່ງສອນເຮົາພົ້ນກິເລດ, ແກ້ທີ່ເຫດທໍ່ນັ້ນຈັ່ງຫັນພໍ້ພະນິບພານ ພີ່ນ້ອງເອີຍ. ເພິ່ນເວົ້າໄປກໍເໝືອນຈະເປັນຄຳເວົ້າທີ່ມ່ວນໆໄປ, ແຕ່ຄວາມຈິງແລ້ວຟັງດ້ວຍອັດຟັງດ້ວຍທຳ. ເພິ່ນບອກວ່າຊີວິດຄົນເຮົານີ້ບໍ່ຄົງທີ່ຈີລັງການ, ບໍ່ທ່ຽງແທ້, ບໍ່ຖາວອນ, ບໍ່ຢູ່ເກົ່າ, ປ່ຽນແປງໄປເລື້ອຍ ຊີວິດຂອງຄົນເຮົານີ້ນະ. ບໍ່ຄົງທີ່ຈີລັງການ, ຜ່ານຮ້ອນຝົນລົມໜາວສັ້ນຍາວກໍມີໄດ້, ຜ່ານຄືນ, ຜ່ານເວັນ, ຜ່ານເດືອນ, ຜ່ານປີ, ບາງຄົນສັ້ນ, ບາງຄົນຍາວ, ແມ່ນບໍ່? ລາງຄົນຖືຄິງໄຂ້ຍາມເຍົາໄວໄດ້ຕົກປາ, ບາງຄົນຫາກໍເກີດອອກມາແຕ່ທ້ອງພໍ່ທ້ອງແມ່ ເຂົາເອົາໄປດຶກຖິ້ມແລ້ວ ຕາຍແລ້ວ ແມ່ນບໍ່? ບາງຄົນອາຍຸໄດ້ປີສອງປີ ກຳລັງເປັນຕາຮັກເປັນຕາແພງ ຕາຍໄປກ່ອນແລ້ວ. ບາງຄົນກຳລັງຮ່ຳ ກຳລັງຮຽນ ກຳລັງແລ່ນໄດ້ໄປເປັນ ຕາຍເສຍແລ້ວ. ບາງຄົນກຳລັງ 15 ຍົກໆ 16 ຢ່ອນໆ ພໍ່ແມ່ກຳລັງໄດ້ກິນເຫື່ອກິນແຮງ ກຳລັງໜຶ້ງເຂົ້າເປັນ ລ້າງຖ້ວຍເປັນ ແມ່ນບໍ່? ຕາຍເສຍກ່ອນແລ້ວ. ບາງຄົນກໍກຳລັງມີກຳລັງວັງຊາ 17 18 ປີ ໄປຫາມໄມ້ກັບພໍ່ ໃຫ້ພໍ່ເອົາປາຍ ລູກເອົາກົກ ແມ່ນບໍ່? ກຳລັງໄດ້ກິນເຫື່ອກິນແຮງ ພໍ່ແມ່ອອກເອີຍ ແບ່ງເບົາພາລະພໍ່ແມ່ໄດ້ ຕາຍໄປເສຍກ່ອນແລ້ວ. ບາງຄົນກຳລັງອອກເຫຍົ້າອອກເຮືອນ ກຳລັງແຕ່ງການແຕ່ງງານເປັນຝັ່ງເປັນຝາ ກໍປາກົດວ່າຕາຍເສຍແລ້ວ. ບາງຄົນລູກໜຶ່ງ ບາງຄົນລູກສອງ ລູກສາມ ບາງຄົນຮອດໄວກາງຄົນກໍຕາຍ. ແຕ່ວ່າບາງຄົນເຖົ້າແກ່ຊະລາການກໍຕາຍໄປ. ບໍ່ມີເລີຍເພິ່ນວ່າ ບໍ່ມີຄວາມທ່ຽງແທ້ ບໍ່ມີຄວາມຖາວອນ ບໍ່ມີຄວາມແນ່ນອນໃນຊີວິດ. ເພິ່ນເລີຍບອກວ່າ ລາງຄົນຖືຄິງໄຄ້ ຍາມເຍົາໄວໄດ້ຕົກປາ, ບາງຄົນຊະລາແກ່ເຖົ້າ ເຂົາຈັ່ງມ້ຽນກະດູກຝັງ. ບາງຄົນກໍເຖົ້າເນາະ ອາຍຸ 80 90 ບາງຄົນເປັນ 100 ຈັ່ງຄ່ອຍເສຍຊີວິດ ຈັ່ງຄ່ອຍຕາຍ. ບໍ່ມີໃຜຢຸດຢັ້ງຟັງຊື່ມໍລະນາ. ອະນິດຈາໝູນວົນ ທຸກໆຄົນຕ່າງເຫັນຮູ້. ຮູ້ບໍ່ວ່າເຮົາຈະຕາຍ? ນັ່ງຢູ່ນີ້ຮູ້ບໍ່ວ່າເຮົາຈະຕາຍ? ຮູ້ວ່າຕາຍແນ່ນອນ, ແຕ່ບໍ່ຮູ້ເວລາຕາຍ. ທຸກຄົນຮູ້ແມ່ນບໍ່? ອາດຕະມາຕາຍບໍ່? ລອງຖາມອາດຕະມາເບິ່ງດູ. ອາດຕະມາກໍຈະຕອບວ່າຕາຍແນ່ນອນ. ບໍ່ມີຜູ້ໃດທີ່ຈະບໍ່ຕາຍ. ແຕ່ວ່າຮູ້ບໍ່ມື້ຕາຍ? ບໍ່ຮູ້. ຢຸດມັນໄດ້ບໍ່? ຢັບຢັ້ງມັນໄດ້ບໍ່ວ່າບໍ່ຕ້ອງຕາຍ, ຕາຍບໍ່ໄດ້, ຕ້ອງຢູ່ຕໍ່ໄດ້ບໍ່? ບໍ່. ເພິ່ນເລີຍບອກວ່າບໍ່ມີໃຜຢຸດຢັ້ງເດີ, ຟັງຊື່ມໍລະນາ ຄືຄວາມຕາຍນີ້ບໍ່ມີຜູ້ໃດຢຸດໄດ້. ເຈົ້າຈະເປັນເຈົ້າຟ້າມະຫາກະສັດ, ມີອຳນາດກຽງໄກປານໃດກໍຕາມ, ສຸດທ້າຍຕາຍ. ເຈົ້າຈະເປັນຄົນຍາກຈົນອະນາຖາປານໃດກໍຕາມ, ສຸດທ້າຍຕາຍ. ເຈົ້າຈະເປັນໃຜໆກໍຕາມໃນໂລກນີ້, ໂດຍທີ່ສຸດເຈົ້າເປັນພະພຸດທະເຈົ້າກໍຕ້ອງຕາຍ. ຕາຍເບິດແມ່ອອກເອີຍ. ອາດຕະມາຍັງມັກໃນພຸດທະພົດທີ່ພະຜູ້ມີພະພາກເຈົ້າຕັດໄວ້ ທະຫະລາປິຈະເຢວຸດທາ ເຢພາລາເຢຈະປັນດິຕາ ອັດຖາເຈວະທະລິດທາຈະ ສັບເພມັດຈຸປະລາຍະນາ ຍະຖາປິກຸມພະກາລັດສະ ກະຕັງມັດຕິກາປິພາຊະນັງ ຂຸດທະກັນຈະມະຫັນຕັນຈະ ຍັນຈະປັກກັງຍັນຈະອາມະກັງ ສັບພັງເພທະປະລິຍັນຕັງ ເອວັງມັດຈານະຊີວິຕັງ. ທະຫະລາ ແປວ່າເດັກນ້ອຍ. ທະຫະລາປິ ແມ້ແຕ່ພວກເດັກນ້ອຍທັງຫຼາຍກໍຕ້ອງຕາຍ ເພິ່ນວ່າ. ເຢວຸດທາ ວຸດທາ ແປວ່າຄົນເຖົ້າຄົນແກ່. ແມ້ແຕ່ພວກຄົນເຖົ້າຄົນແກ່ກໍຕ້ອງຕາຍ. ເຢພາລາ ຄົນພານ ຜູ້ໂງ່ເຂົາ ຜູ້ຊົ່ວຊ້າ ຜູ້ຕ່ຳຊາມປານໃດກໍຕ້ອງຕາຍ. ເຢຈະປັນດິຕາ ແລະພວກບັນດິດນັກປາດສະຫຼາດອາດຮູ້ປານໃດກໍຕ້ອງຕາຍ. ບັນດິດກໍຕ້ອງຕາຍ ເພິ່ນວ່າ ສະຫຼາດອາດຮູ້ປານໃດກໍຕ້ອງຕາຍ. ອັດຖາເຈວະ ແມ້ແຕ່ພວກທີ່ມັ່ງຄັ່ງລ່ຳລວຍມີໂພຄະຊັບຫຼາຍກໍຕ້ອງຕາຍ. ທະລິດທາຈະ ແລະພວກຍາກຈົນອະນາຖາກໍຕ້ອງຕາຍ. ເປັນຫຍັງຈຶ່ງຕ້ອງຕາຍ? ສັບເພມັດຈຸປະລາຍະນາ ເພາະວ່າສັດທັງຫຼາຍມີຄວາມຕາຍເປັນທີ່ສຸດ. ບໍ່ມີດອກຄົນທີ່ເກີດມາແລ້ວບໍ່ຕາຍ. ເບິ່ງໂລດ ຮູບຢູ່ແຂນຢູ່ເຮືອນອັນເກົ່າໆໜ້ອຍໜຶ່ງ ຄົນທີ່ຕາຍມາແລ້ວທັງນັ້ນ ແມ່ນບໍ່? ບໍ່ແມ່ນແຕ່ເຮືອນຫຼັງນີ້ທີ່ມີຄົນຕາຍ ແທບທຸກຫຼັງມີຄົນຕາຍທັງໝົດເລີຍ ຍາດໂຍມເອີຍ. ເປັນໄປບໍ່ໄດ້ທີ່ຈະບໍ່ມີຄົນຕາຍ. ສະແດງວ່າຄົນເຮົາເກີດມາເພື່ອຫຍັງ? ເພື່ອຕາຍເນາະ. ຄັນມີຄົນຖາມພວກເຮົາວ່າ ເກີດມາເພື່ອຫຍັງເນາະອາຈານ? ເຄີຍມີຄົນຖາມອາດຕະມາ ມື້ນັ້ນໄປເທດຢູ່ໃສ? ເຂົາເຈົ້າຖາມ ໄປເທດຢູ່ວຽງນີ້ແຫຼະເນາະ ຢູ່ແຖວໜອງວຽງຄຳ. ອາຈານ ຄົນເຮົາເກີດມາເຮັດຫຍັງເນາະ? ອາດຕະມາກໍເລີຍບອກ ບໍ່ຕອບໄດ໋ ແຕ່ຊິເອົາຄຳຕອບທີ່ພະພຸດທະເຈົ້າຕອບເອົາໄວ້ ເວົ້າເອົາໄວ້ ມາເວົ້າສູ່ຟັງ. ກໍເວົ້າເລື່ອງພາມຜູ້ໜຶ່ງໃຫ້ຟັງວ່າ ພະພຸດທະເຈົ້າໄປບິນທະບາດເຮືອນເພິ່ນສາມລອບສາມມື້. ລາວກໍເລີຍໄປເວົ້າໃຫ້ພຸດທະເຈົ້າ ເປັນຫຍັງຄືມາແຕ່ເຮືອນຂ້ານ້ອຍ ລາວວ່າ ມື້ກ່ອນກໍມາ ມື້ວານກໍມາ ມື້ນີ້ກໍຍັງມາອີກ ບໍ່ມີບໍເຮືອນຜູ້ອື່ນໃຫ້ບິນທະບາດນີ້ນະ? ພະພຸດທະເຈົ້າກໍເລີຍບອກວ່າ ພາມເອີຍ ກະສິກອນນາ ຊາວກະສິກອນມັນກໍຕ້ອງປູກຝັງດຸໆ ຊາວນາກໍຕ້ອງເຮັດນາດຸໆ ຝົນມັນກໍຕ້ອງຕົກດຸໆ. ຄັນສາມຢ່າງນີ້ມີດຸໆ ພືດພັນທັນຍາຫານກໍອຸດົມສົມບູນດຸໆ. ແມ່ນບໍ່ ພໍ່ແມ່ອອກວ່າ? ຄົນຂໍທານກໍຕ້ອງຂໍດຸໆ. ເພິ່ນບອກວ່າ ຂ້ອຍເປັນຂໍທານເດ້ ຂ້ອຍກໍຕ້ອງຂໍດຸໆຕົວະ. ຄົນຂໍທານກໍຕ້ອງຂໍດຸໆ ຜູ້ໃຫ້ທານ ຜູ້ເປັນໃຫຍ່ໃນທານກໍຕ້ອງໃຫ້ທານດຸໆ. ລູກງູ ຂໍອະໄພ ຜູ້ໃຫ້ທານດຸໆ ກໍຍ່ອມເຂົ້າເຖິງສະຫວັນດຸໆ. ລູກງົວກໍຕ້ອງເຂົ້າໄປຫາແມ່ງົວດຸໆ. ສັດທັງຫຼາຍກໍຕ້ອງລຳບາກດີ້ນລົນຢູ່ດຸໆ. ຄົນເຂົາກໍຕ້ອງເຂົ້າສູ່ຄັນ ຄືຕ້ອງເກີດດຸໆ. ໝູ່ສັດກະຕາຍຢູ່ດຸໆຄືກັນ. ເພາະມີການຕາຍດຸໆ ກໍຕ້ອງຫາມໄປຖິ້ມຢູ່ປ່າຊ້າດຸໆ. ແຕ່ວ່ານັກປາດບັນດິດເກີດຂຶ້ນມາໃນໂລກນີ້ ກໍເພື່ອສະແຫວງຫາຫົນທາງ ຫາມັກ ຫານິບພານ ແລ້ວບໍ່ເກີດອີກ. ແຕ່ພວກເຮົານີ້ຕ້ອງເກີດແລະຕາຍດຸໆ ຕ້ອງວຽນຕາຍວຽນເກີດດຸໆ. ແຕ່ວ່າຄົນມີປັນຍາເທົ່ານັ້ນເກີດມາເພື່ອຫຍັງ? ເພື່ອສະແຫວງຫາຫົນທາງອອກຈາກການເກີດ. ຄັນພວກເຮົາແຄ່ເກີດມາແລ້ວ ກິນເປັນ ນອນເປັນ ສືບພັນເປັນ ກໍບໍ່ຕ່າງຈາກຄວາຍ. ຂໍອະໄພເດີ້ ມີຄາຖາເພິ່ນເວົ້າໄວ້ ຈື່ເດີໂຍມແມ່ເດີ້. ເພິ່ນບອກວ່າ ໂພຊະນັງ ເມຖຸນັງ ນິດຖາ ຄະເວ ໂປເສຈະ ວິດຊະຕິ ວິດຊາ ວິເສໂສ ໂປສັດສະ ຕັງ ຫິໂນ ໂຄ ສະໂມ ພະເວ. ການກິນ ການນອນ ການສືບພັນ ມີໄດ້ທັງຄົນ ແລະ ຄວາຍ ເພິ່ນວ່າ ງົວຄວາຍ. ແຕ່ວິຊາຄວາມຮູ້ເທົ່ານັ້ນເຮັດໃຫ້ຄົນປະເສີດຂຶ້ນ. ວິຊາຄວາມຮູ້ເປັນເຫດໃຫ້ຄົນປະເສີດ. ຜູ້ບໍ່ມີວິຊາຄວາມຮູ້ກໍຕ່ຳຊາມເໝືອນງົວຄວາຍນັ້ນແຫຼະ. ເອົ້າ ເຮົາກິນເປັນບໍ່? ຄວາຍໄດ້ກິນເປັນບໍ່? ສ່ຳກັນເດ້ນີ້. ເຮົານອນເປັນບໍ່? ຄວາຍມັນນອນເປັນບໍ່? ສ່ຳກັນ. ຄົນເຮົາສືບພັນເປັນບໍ່? ເປັນ. ງົວຄວາຍເດ້? ສ່ຳກັນ. ມັນຊິຕ່າງຫຍັງຈາກງົວຈາກຄວາຍ? ແມ່ນບໍ່? ແຕ່ວ່າງົວຄວາຍມັນບໍ່ມີຕົວໜຶ່ງ ຄືບໍ່ມີວິຊາຄວາມຮູ້ ບໍ່ມີຄວາມເຂົ້າໃຈໃນຊີວິດ ບໍ່ຮູ້ວ່າອັນໃດເປັນປະໂຫຍດ ບໍ່ເປັນປະໂຫຍດ. ຄັນເຮົາບໍ່ຮູ້ສິ່ງນີ້ເລີຍນີ້ນະ ເກີດມາເພື່ອກິນ ເພື່ອຢູ່ ເພື່ອສືບພັນ ແລະ ຕາຍ ກໍບໍ່ຕ່າງຫຍັງຈາກຄວາຍດອກ. ເຮັດໃຫ້ມັນເໜືອຄວາຍເນາະ ພວກເຮົາກໍໄດ້ເນາະ. ເຖິງແມ່ນວ່າພວກເຮົາຈະເກີດມາເພື່ອຕາຍກໍຈິງ ເພາະພະພຸດທະເຈົ້າຕັດໄວ້ແລ້ວວ່າ ສັບເພ ມັດຈຸປະລາຍະນາ ສັດທັງຫຼາຍມີຄວາມຕາຍເປັນທີ່ສຸດ. ເຈົ້າຈະເປັນເດັກນ້ອຍ ເປັນຜູ້ເຖົ້າ ເປັນຄົນຊົ່ວ ເປັນບັນດິດ ເປັນຄົນຮັ່ງມີ ເປັນຄົນຍາກຈົນ ມີວິທີທາງດຽວກັນ ຄືຍ່າງໄປສູ່ຄວາມຕາຍເປັນທີ່ສຸດ. ເໝືອນກັບຫຍັງລະ? ຍະຖາປິ ກຸມພະກາລັດສະ ກະຕັງ ມັດຕິກະພາຊະນັງ ຂຸດທະກັນຈະ ມະຫັນຕັນຈະ ຍັນຈະປັກກັງ ຍັນຈະອາມະກັງ. ເໝືອນກັບພາຊະນະດິນທີ່ຊ່າງໝໍ້ປັ້ນຂຶ້ນມາແລ້ວ ອັນນ້ອຍກໍຕາມ ອັນໃຫຍ່ກໍຕາມ ທີ່ເຜົາແລ້ວກໍຕາມ ຫຼືຍັງບໍ່ໄດ້ເຜົາກໍຕາມ ສັບພັງ ເພທະປະລິຍັນຕັງ ທັງໝົດທັງມວນນີ້ ຕ້ອງແຕກທຳລາຍເປັນທີ່ສຸດ ເພິ່ນວ່າ. ເອວັງ ມັດຈານະ ຊີວິຕັງ ຊີວິດຂອງໝູ່ສັດກໍເໝືອນກັນ ມີການແຕກທຳລາຍເປັນທີ່ສຸດ. ເຄື່ອງປັ້ນດິນເຜົາ ບາງຢ່າງກຸ້ມເປັນ 100 ປີ ແມ່ນບໍ່? ບາງຢ່າງກຸ້ມເປັນ 1000 ປີ ເປັນ 2000 ປີ ຫຼືເປັນ 10000 ປີ ແຕ່ສຸດທ້າຍແຕກສະຫຼາຍບໍ່? ແຕກສະຫຼາຍເບິດ. ຈະດົນຫຼືບໍ່ດົນ ຊີວິດຂອງພວກເຮົາຄືກັນເດ້ ເປັນແບບພາຊະນະນັ້ນແຫຼະ. ບາງຄົນກໍຢູ່ດົນໆ ບາງຄົນກໍຢູ່ບຶດດຽວ ກໍແຕກທຳລາຍເລີຍເດ້ ຊີວິດອັນນີ້. ມັນມີສາລະບໍ່ຊີວິດນີ້? ມີຄຸນຄ່າອີ່ຫຍັງເພີ່ມເຕີມຂຶ້ນມາແດ່ບໍ່? ຖ້າຫາກພວກເຮົາບໍ່ສະແຫວງຫາຄວາມຮູ້ເລີຍ ອາດຕະມາຄິດວ່າແທບຈະບໍ່ມີເລີຍເນາະ. ບາງຄົນເປັນຮອດເຈົ້າຟ້າມະຫາກະສັດ ໝູບໍ່ລົມຮອດຈັກໜ້ອຍ. ເພາະຫຍັງ? ບໍ່ສ້າງຄຸນຄ່າໃຫ້ຕົວເອງເລີຍ ໃນລະຫວ່າງທີ່ເປັນຢູ່ ແມ່ນບໍ່? ເປັນຮອດເຈົ້າຟ້າມະຫາກະສັດໃດ໋ ແຕ່ວ່າຜ່ານໄປ 10 ປີ 100 ປີໄປໜ້າແລ້ວ ໝູບໍ່ລົມຮອດຈັກໜ້ອຍ. ແຕ່ສຳລັບຜູ້ມີຄຸນເດ້ແມ່ອອກ ໝູເວົ້າຮອດຈົນຊຸມື້ນີ້ກໍຍັງເວົ້າຮອດເນາະ. ຢ່າງເຊັ່ນ ເອົາເຈົ້າໄຊຍະເສດຖາທິລາດ ພວກເຮົາຮູ້ບໍ່? ເປັນຫຍັງຄືຮູ້ເພິ່ນນະ? ອັນອື່ນກໍບໍ່ປານໃດດອກ ແຕ່ຮູ້ວ່າເພິ່ນນີ້ເປັນຜູ້ສ້າງພະທາດຫຼວງວຽງຈັນນີ້ ແມ່ນບໍ່? ແມ່ນບໍ່ ພໍ່ແມ່ອອກວ່າ? ອັນອື່ນກໍຮູ້ ພໍເຂົ້າໃຈວ່າເພິ່ນເປັນກະສັດ ສືບທອດມາຈາກອານາຈັກລ້ານຊ້າງກໍວ່າໄປ, ແຕ່ທີ່ສຳຄັນທີ່ສຸດເຮົາຮູ້ເພິ່ນວ່າ ເພິ່ນສ້າງພະທາດຫຼວງວຽງຈັນນີ້ເອົາໄວ້. ນີ້ຄຸນຄ່າຂອງເພິ່ນມັນເກີດຢູ່ບ່ອນນີ້. ໄອ້ພວກເຮົາຄືກັນ ແກ່ ເຈັບ ແລະ ຕ້ອງຕາຍ, ແຕ່ຖ້າຫາກພວກເຮົາບໍ່ສ້າງຄຸນນະທຳອີ່ຫຍັງໄວ້ເລີຍ ມັນກໍບໍ່ໄດ້ຕ່າງຈາກສັດເດຍລະສານ ທີ່ກາຍເປັນອາຫານຂອງຄົນອື່ນແລ້ວກະເມີດໄປ. ຖືກບໍ່ແມ່ອອກ? ພໍ່ແມ່ອອກຄິດວ່າອາດຕະມາເວົ້າຜິດບໍ່ນີ້? ບໍ່ຜິດດອກເນາະ, ເພາະພະພຸດທະເຈົ້າເວົ້າ ບໍ່ແມ່ນອາດຕະມາເວົ້ານີ້. ພະພຸດທະເຈົ້າເພິ່ນເວົ້າໄວ້ເນາະ. ສະນັ້ນ ເຮົາຮູ້ວ່າເຮົາຕ້ອງຕາຍ ແຕ່ເຮົາຢຸດບໍ່ໄດ້. ຜູ້ເຖົ້າເພິ່ນກໍເລີຍບອກວ່າ ບໍ່ມີໃຜຢຸດຢັ້ງຟັງຊື່ມໍລະນາ ອະນິດຈາໝູນວົນ ທຸກໆຄົນຕ່າງເຫັນຮູ້. ຮູ້ໝົດເດ້ນີ້. ຢູ່ເຮືອນເພິ່ນກໍຮູ້ ຢູ່ນີ້ກໍຮູ້ວ່າທຸກຄົນຕ້ອງຕາຍ ແມ່ນບໍ່? ອົງພະສັບພັນຍູເຈົ້າສັ່ງສອນເຮົາພົ້ນກິເລດ ແກ່ທີ່ເຫດເທົ່ານັ້ນຈັ່ງຫັນພໍ້ພະນິບພານ. ພະສັບພັນຍູເຈົ້ານີ້ນະ ເພິ່ນສັ່ງສອນເຮົາໃຫ້ດັບກິເລດ. ເມື່ອດັບກິເລດແລ້ວມັນຈະບໍ່ເກີດ, ເມື່ອບໍ່ເກີດມັນຈະບໍ່ຕາຍ. ຖືກບໍ່? ພະພຸດທະເຈົ້າເລີຍມາສອນວ່າ ອັນນີ້ເປັນກິເລດເດີ ອັນນີ້ຄວນລະເດີ. ອັນຮ່າງກາຍຈິດໃຈມັນບໍ່ແມ່ນສິ່ງທີ່ຄວນລະ, ມັນເປັນຜົນຂອງກິເລດ, ຄວນໄປລະໂຕກິເລດພຸ້ນ. ແຕ່ໂຕກິເລດນີ້ມັນບໍ່ແມ່ນຢູ່ຊື່ໆແລ້ວລະໄດ້, ມັນຕ້ອງມີອັນໜຶ່ງມາລະ. ມັນຄືຫຍັງລະ? ຄືນິບພານ. ແຕ່ວ່ານິບພານນີ້ນະ ບໍ່ແມ່ນວ່າອະທິຖານ ຈູດທູບອະທິຖານ ເອົາຂັນໝາກເບັງໄປບູຊາແລ້ວອະທິຖານ ແລ້ວມັນຈະໄດ້ນິບພານ, ບໍ່ແມ່ນ. ຕ້ອງເດີນຕາມທາງທີ່ຖືກຕ້ອງ. ໄອ້ຄຳວ່າເດີນຕາມນີ້ບໍ່ແມ່ນຍ່າງໄປ, ຄິດໃຫ້ເປັນ. ຄິດແນວໃດສິນຈະສົມບູນ, ຄິດແນວໃດສະມາທິຈະສົມບູນ, ຄິດແນວໃດປັນຍາຈະສົມບູນ. ນັ້ນແຫຼະເອີ້ນວ່າກຳລັງດຳເນີນໄປຕາມອະລິຍະມັກມີອົງແປດ. ບໍ່ໄດ້ຍ່າງດອກ ຢູ່ນີ້ແຫຼະ, ແຕ່ຄິດເປັນ. ເອີ້ນວ່າກຳລັງດຳເນີນໄປຕາມອະລິຍະມັກອັນປະກອບດ້ວຍອົງແປດ. ນີ້ ອົງພະສັບພັນຍູເຈົ້າເພິ່ນສັ່ງສອນເຮົາພົ້ນກິເລດແບບນີ້, ແກ້ທີ່ເຫດມາແລ້ວ. ເຫດແມ່ນຫຍັງລະ? ຕັນຫາ. ຈັ່ງຫັນພໍ້ພະນິບພານ. ຕ້ອງລະຕັນຫາ ເພິ່ນວ່າ ລະຄວາມຢາກ. ຊຸມື້ນີ້ສັດທັງຫຼາຍເຕັມໄປດ້ວຍຄວາມຢາກ ຍາດໂຍມເອີຍ. ຢາກເຫັນຮູບ, ຢາກຟັງສຽງ, ຢາກດົມກິ່ນ, ຢາກຊິມລົດຊາດ, ຢາກໄດ້ສຳຜັດ, ຢາກຮູ້ສຶກແຕ່ແນວດີໆ ແມ່ນບໍ່? ຄັນເວົ້າເປັນຮູບປະທຳທີ່ພວກເຮົາເຫັນກັນໄດ້ຊັດເຈນຂຶ້ນກໍຄື ຢາກໃນລາບ, ຢາກໃນຍົດ, ຢາກໃນສັນລະເສີນ, ຢາກໃນສຸກ, ແຂ່ງກັນໃຫ້ໄດ້ລາບ ໄດ້ສັນລະເສີນ ໄດ້ສຸກຊຸມື້ນີ້ແມ່ນບໍ່? ສຸດທ້າຍເລີຍໄປໃສ? ຕາຍນຳກັນ. ແຂ່ງກັນໄປແຂ່ງກັນມາກໍຕາຍ. ຈົບບໍ່ຊີວິດເນີ້ຍ? ຈົບລົງ. ຜູ້ບໍ່ເຮັດຄຸນງາມຄວາມດີເລີຍກໍພຸ້ນແຫຼະ ເອົາ ໄປໄໝ້ຢູ່ນະລົກສາກ່ອນ ຈັກລ້ານປີ 2 ລ້ານປີ ຫຼື ຫຼາຍລ້ານປີສາກ່ອນ ຈັ່ງຄ່ອຍກັບຂຶ້ນມາອີກ. ຖືກໄຟຈີ້ບໍ່ຮອດເຄິ່ງນາທີ ມັນກໍຍັງຮ້ອນເຈັບປວດທໍລະມານພໍແຮງໄດ໋ແມ່ອອກເອີຍ. ຖືກໄຟລວກຢູ່ນະລົກຫຼາຍລ້ານປີນີ້ ໄຫວບໍ່ພວກເຮົາ? ໄຫວບໍ່? ອາດຕະມາຕອບບັນຫາໄລສົດ ໄລສົດຕອບບັນຫາມື້ຄືນນີ້ເນາະ ກໍມີພະອົງໜຶ່ງເພິ່ນຄອມເມັນເຂົ້າມາວ່າ ເພິ່ນຂຽນເປັນພາສາລາວ ແຕ່ວ່າຂຽນແບບອີສານ ຜົມມີແຕ່ຄິດຈະຜູກຄໍຕາຍແໝ ເພິ່ນວ່າ. ເພິ່ນວ່າເພິ່ນລະມີແຕ່ຄິດຈະຜູກຄໍຕາຍ. ອາດຕະມາກໍເລີຍບອກວ່າ ຄວາມຄິດນະ ມັນຄິດໄດ້ກັນທຸກຄົນນັ້ນແຫຼະ ຄິດແບບໃດກໍໄດ້ ທຳມະຊາດຂອງຄວາມຄິດເນາະ. ທຳມະຊາດຂອງຄວາມຄິດນີ້ ມັນສາມາດຄິດກັນໄດ້ໝົດທຸກແບບທຸກຢ່າງແຫຼະ ຍາດໂຍມເອີຍ. ແຕ່ຄົນສະຫຼາດນີ້ບໍ່ຕາມຄວາມຄິດ ເຂົ້າໃຈຄວາມຄິດແລ້ວບໍ່ຕາມຄວາມຄິດ. ອາດຕະມາກໍເລີຍບອກວ່າ ໄຫວບໍ່ລະ? ໄຟນະລົກນີ້ນະ ມັນບໍ່ແມ່ນສ່ຳແດດ 30 40 ອົງສານີ້ໄດ໋ ໄຟນະລົກນະເນາະ. ໄຟນະລົກນີ້ມັນຮ້ອນ ເຜົາໄໝ້ບຸກຄົນເຈັບປວດທໍລະມານຫຼາຍ. ມັນບໍ່ແມ່ນແຄ່ເໝືອນກັບຄວາມຮ້ອນສ່ຳນີ້. ຈາຍົມພິບານນີ້ນະ ເຂົາບໍ່ໄດ້ເວົ້າດີກັບເຮົາເດ້ ມີແຕ່ເຂົາດ່າ ເຂົາຖາກ ເຂົາຖາງ ເຂົາຈິ້ມ ເຂົາແທງເຮົາດ້ວຍຫອກດ້ວຍຫຼາວເປັນຕົ້ນ ໄຫວຢູ່ບໍ່ລະ? ອັນໝູ່ຕຳໜິຕິຕຽນໜ້ອຍໜຶ່ງທຸກ ຢາກຂ້າໂຕຕາຍ, ຜິດຫວັງໃນສິ່ງທີ່ຫວັງໄວ້ໜ້ອຍໜຶ່ງ ຢາກຂ້າໂຕຕາຍ, ຕາຍໄປແລ້ວຕ້ອງໄປນະລົກນີ້ໄຫວບໍ່? ອາດຕະມາກໍເລີຍຕອບເຊີງຖາມວ່າ ໄຫວຢູ່ບໍ່? ຄັນໄຫວກໍໄປ, ຄັນບໍ່ໄຫວກໍບໍ່ເຮັດ, ເພາະຄົນຂ້າໂຕຕາຍໄປນະລົກແນ່ນອນ, ໄປອະບາຍແນ່ນອນ ເພາະໃຈເຂົາບໍ່ດີເນາະ. ເພາະສະນັ້ນເນາະ ກໍເລີຍຕອບຄຳຖາມໃຫ້ເພິ່ນແບບນີ້. ພວກເຮົາຄືກັນແຫຼະເນາະ, ຄັນຄວາມຄິດແບບນີ້ມັນເກີດຂຶ້ນກໍບໍ່ຕ້ອງເຮັດຕາມມັນດອກ, ກໍປ່ຽນພຽງຄວາມຄິດ. ຄັນເຮັດຕາມຄວາມຄິດ ມື້ໜຶ່ງຊິບໍ່ໄດ້ຂ້າຕົວເອງຫຼາຍເທື່ອພຸ້ນບໍ ຄັນເຮັດຕາມຄວາມຄິດເນາະ ແມ່ນບໍ່ແມ່ອອກ? ເຮົາຄິດມື້ໜຶ່ງບໍ່ແມ່ນ 100 ເລື່ອງ ບໍ່ແມ່ນ 1000 ເລື່ອງແມ່ອອກ, ມັນຫຼາຍກວ່າຫັ້ນອີກ ແມ່ນບໍ່? ບາງເທື່ອຄິດດີ ບາງເທື່ອຄິດບໍ່ດີ, ແຕ່ເຮົາກໍແຄ່ຮູ້ມັນວ່າ ອັນນີ້ເປັນຄວາມຄິດບໍ່ດີ ອັນນີ້ເປັນຄວາມຄິດດີ ກໍເທົ່ານັ້ນແຫຼະນະ. ສະນັ້ນ ຊີວິດຂອງພວກເຮົາຈະປະເສີດຂຶ້ນ ກໍຄືການເຮັດປະໂຫຍດ. ພະພຸດທະເຈົ້າບອກໄວ້ຈັ່ງຊີ້ເດ້ ໂຍ ຈະ ວັດສະ ສະຕັງ ຊີເວ ທຸດສີໂລ ອະສະມາຫິໂຕ ເອກາຫັງ ຊີວິຕັງ ເສໂຍ ສີລະວັນຕັດສະ ຊາຍິໂນ. ບຸກຄົນແມ້ມີຊີວິດຢູ່ 100 ປີ ແຕ່ເປັນຄົນທຸສີນ ເປັນຄົນມີສີນບໍ່ດີ. ອີກບຸກຄົນໜຶ່ງມີຊີວິດແມ້ພຽງມື້ດຽວວັນດຽວ ເປັນຜູ້ມີສີນ ພຽນເພັ່ງພິນິດຢູ່, ຊີວິດຢູ່ມື້ດຽວຄືນດຽວຂອງເຂົານັ້ນປະເສີດກວ່າການຢູ່ 100 ປີຂອງຄົນທຸສີນນັ້ນ. ສົມມຸດວ່າມີຄົນບາງຄົນອາຍຸເປັນຮ້ອຍໆປີແລ້ວ ແຕ່ວ່າບໍ່ໄດ້ຮັກສາສິນໃຫ້ບໍລິບູນຈັກເທື່ອ. ແມ່ອອກຕໍ່ຕັດສິນໃຈໄປສະມາທານສິນຈັກມື້ໜຶ່ງ ຍັງປະເສີດກວ່າການຢູ່ 100 ປີຂອງຄົນທຸສິນນະ. ບໍ່ຢາກໄດ້ບໍ? ພວກເຮົາບໍ່ຢາກມີຊີວິດແບບປະເສີດໄດ້ບໍ? ຄັນຢາກມີຊີວິດຢ່າງປະເສີດ ອາທິດໜຶ່ງເອົາມື້ໜຶ່ງກໍຍັງດີເນາະ. ອ້າວ ໄດ້ມື້ໜຶ່ງແລ້ວຈັ່ງຄ່ອຍເພີ່ມເປັນສອງ ເລີ່ມເພີ່ມຂຶ້ນເປັນສາມ ເລີ່ມເພີ່ມຂຶ້ນເປັນສີ່ໄປເລື້ອຍໆຕາມລຳດັບ. ບໍ່ຊັ້ນຊີວິດເກີດມາກະແຄ່ກິນ ນອນ ສືບພັນ ຕາຍໄປແບບໄຮ້ຄ່າເນາະ ແມ່ນບໍ່? ຕາຍໄປແບບໄຮ້ຄ່າ. ສະນັ້ນມື້ນີ້ອາດຕະມາກໍເລີຍເອົາທຳມະມາຝາກ ເອີ້ນວ່າທຳມະບັນນາການ. ກໍຫວັງວ່າຍາດໂຍມຈະໄດ້ຄວາມເຂົ້າໃຈໃນຊີວິດ ແລ້ວກໍເອົາໄປໃຊ້ແດ່ເນາະ. ໄດ້ຂຶ້ນຕົ້ນດ້ວຍຄາຖາວ່າ ອະນິມິດຕັງ ອະນັນຍາຕັງ ເອວັງ ມັດຈານະ ຊີວິຕັງ ກະສິຣັນຈະ ປະລິດຕັນຈະ ຕັນຈະ ທຸກເຂນະ ສັງຍຸດຕັງ ນະຫິ ໂສ ອຸປະກະໂມ ອັດຖິ ເຢນະ ຊາຕານະ ມີຍະເຣ ຊະຣັມປິ ປັດຕະວາ ມະລະນັງ ເອວັງ ທຳມາຫິ ປານິໂນ. ພະພຸດທະເຈົ້າຕັດໄວ້ແບບນີ້ ຈະແປໄປເທື່ອລະໜ້ອຍໃຫ້ຟັງນະ. ພະອົງບອກວ່າ ອະນິມິດຕັງ ຊີວິດນີ້ນະ ອະນິມິດຕັງ ແປວ່າບໍ່ມີເຄື່ອງໝາຍ. ມັນບໍ່ບອກດອກວ່າເຈົ້າຊິຕາຍເວລາ 9 ໂມງ, ເຈົ້າຊິຕາຍຢູ່ເຮືອນ, ເຈົ້າຊິຕາຍຢູ່ໂຮງໝໍ, ເຈົ້າຊິຕາຍຢູ່ທ່ານ້ຳ. ມັນບໍ່ບອກ ເອີ້ນວ່າບໍ່ມີເຄື່ອງໝາຍ. ອະນິມິດຕັງ ບໍ່ມີເຄື່ອງໝາຍ. ອະນັນຍາຕັງ ບໍ່ມີຜູ້ໃດຮູ້. ບໍ່ຮູ້ອີກວ່າຈະຕາຍຕອນໃດ. ຮູ້ແຕ່ວ່າຊິຕາຍເນາະ ແຕ່ບໍ່ຮູ້ວ່າຈະຕາຍຕອນໃດ. ເຫຼືອພວກແມ່ອອກຮູ້ແລ້ວບໍ? ຮະ? ຍັງບໍ່ຮູ້ເນາະ. ອ້າວ ສົມມຸດວ່າລຸກອອກຈາກຟັງເທດໄປເຕະສະດຸດອັນຜ້າເຊັດຕີນ ລົ້ມຄໍຫັກຕາຍ ເຮັດຈັ່ງໃດ? ພ້ອມແລ້ວບໍ? ອ້າວ ບໍ່ພ້ອມເດ້ນີ້ເນາະ. ຕຽມຕົວຕາຍຊະບໍ່ດີບໍພວກເຮົາ? ອາດຕະມາໄປໃສກໍຕາມມັກເວົ້າຄຳນີ້ ແລະ ຍາດໂຍມໄປວັດປ່ານາຂາມຈະໄດ້ຍິນຄຳນີ້ປະຈຳວ່າ ແມ່ອອກເອີຍ ມາຕຽມໂຕຕາຍຊະ. ບໍ່ໄດ້ສາບບໍ່ໄດ້ແຊ່ງພວກແມ່ອອກເດ້ ເພາະຄົນບໍ່ຕຽມໂຕຕາຍນີ້ນະ ມັນທໍລະມານ ເວລາຄວາມຕາຍເຂົ້າມາຮອດນີ້ນະ. ຢ້ານຕາຍ ໄປບະແມ່ເຂົາກໍໄປຕາມເຂົາເວົ້າ ໄປບົ່ນແມ່ກໍໄປຕາມເຂົາເວົ້າ ສຸດທ້າຍກໍຕາຍຄືເກົ່າ ແມ່ນບໍ່? ໄອ້ຄົນຢ້ານຕາຍແລ້ວມັນບໍ່ມີປັນຍາເດ້ແມ່ອອກ ມັນບໍ່ມີປັນຍາ ບໍ່ມີຄວາມຮູ້ ບໍ່ເຂົ້າໃຈຊີວິດ ບໍ່ພິຈາລະນາຄວາມຕາຍ ມັນຢ້ານ. ເພາະມັນຢ້ານຕາຍແລ້ວ ເຮັດຫຍັງກໍເຮັດນະ ບໍ່ແມ່ນແຕ່ພວກເຮົາເດ້. ສະໄໝພຸດທະການມີພະລາຊາພະອົງໜຶ່ງ ພະນາມວ່າປັດເສນທິໂກສົນ. ພະລາຊາພະອົງນີ້ເນ່ຍເປັນຄົນຫູເບົາ. ມື້ໜຶ່ງລາວຝັນ ຝັນລະ ໂອ້ຍ ເກີດຄວາມຢ້ານກົວຄວາມຝັນ. ຕື່ນເຊົ້າມາ ລຸກຂຶ້ນມາແຕ່ເຊົ້າກໍເອີ້ນປຸໂລຫິດ ເອີ້ນໂຫລາຈານມາທຳນາຍ. ໂຫລາຈານກໍໄປຕົວະ ບາດນີ້ແມ່ອອກເອີຍ. ໂອ້ຍ ພະລາຊາ ວ່າຊັ້ນ ໄພໃຫຍ່ຊິເກີດກັບພະອົງເດ້ເນ່ຍ. ຄັນພະອົງບໍ່ຕາຍ ຊັບກໍຈະພິນາດ ບ້ານເມືອງຈະພິນາດ ບໍ່ແນວໃດກໍແນວໜຶ່ງເດ້ ວ່າຊັ້ນ. ບໍ່ກໍແມ່ນເຈັບເປັນເອັນອຸ່ນຢ່າງໜັກ ຢ້ານແຕ່ຕາຍຫຼາຍກວ່າ ເພິ່ນວ່າ. ຢ້ານບໍ່ລະບາດນີ້ ຄົນນະເວົ້າຮອດຄວາມຕາຍ ຢ້ານ. ເຮັດຈັ່ງໃດນໍ ອາຈານຊິແກ້ໄດ້? ແກ້ບໍ່ໄດ້ລາວວ່າ. ແຕ່ວ່າພວກຂ້ານ້ອຍນີ້ຮຽນມົນມາແລ້ວ ຕ້ອງແກ້ໃຫ້ໄດ້. ເຮັດຈັ່ງໃດກໍເຮັດ ອາຈານບອກຂ້ານ້ອຍມາ. ໃຫ້ພະອົງຂ້າສັດຢ່າງລະ 500 ມາ. ເອົາສັດຢ່າງລະ 500 ມາ ມາຂ້າບູຊາຍັນ ແລະ ພະອົງຈະລອດຊີວິດ. ເປັນຈັ່ງໃດລະ ຄົນຢ້ານຕາຍ ແມ່ອອກ? ສັ່ງລາຊະບຸລຸດຈັບມາໃຫ້ໝົດ ທາສີ ຄົນຮັບໃຊ້ຜູ້ຍິງ 500 ທາສາ ພວກທາສີທາສາ ພວກຄົນຮັບໃຊ້ຜູ້ຍິງຜູ້ຊາຍຢ່າງລະ 500 ຊ້າງ 500 ມ້າ 500 ງົວຄວາຍແນວລະ 500 ໝູເຫັດເປັດໄກ່ແນວລະ 500 ໝົດ ມັດໄວ້ກາງພະລານຫຼວງ ຊິຂ້າຖິ້ມ ເພື່ອໃຫ້ຕົວເອງລອດ. ດີແຕ່ມະເຫສີເປັນຄົນສະຫຼາດ ມະເຫສີນາງມາລິກາ ໄດ້ຍິນສຽງຄົນຮ້ອງໄຫ້ຫາພີ່ນ້ອງເຂົາ ແນວໄປຈັບພີ່ນ້ອງເຂົາມາຂ້າ ເຂົາກໍໄຫ້ແມ່ນບໍ່? ມະເຫສີຂອງເພິ່ນໄດ້ຍິນ ກໍອອກໄປ ໄປຖາມພະລາຊາ ແມ່ນຫຍັງຂ້ານ້ອຍ? ພະລາຊາກໍຮ້າຍລາວເດ້ ເຈົ້ານີ້ມີແຕ່ຫຼັບແຕ່ນອນ ເຈົ້າບໍ່ຮູ້ບໍ່ ອະສໍລະພິດມັນມາໃກ້ຫູຂ້ອຍແລ້ວ ມັນຊິມາດຶງເອົາຊີວິດຂ້ອຍນີ້ ຂ້ອຍຊິຕາຍແລ້ວນີ້ນະ ວ່າຊັ້ນ. ແລະ ສຽງອີ່ຫຍັງຊັ້ນຂ້ານ້ອຍ? ຂ້ອຍກໍໃຫ້ຈັບຄົນມາຂ້າບູຊາຍັນເພື່ອໃຫ້ຂ້ອຍລອດ. ໂອ້ຍ ເມຍເພິ່ນຈັ່ງເວົ້າຄັກ ອາດຕະມາມັກຄຳເວົ້ານີ້ ມັນມີມາແຕ່ໃສພະອົງເອີຍ ອັນຂ້າຄົນອື່ນລະໃຫ້ຕົວເອງລອດນີ້ນະ ມັນບໍ່ມີ ເພິ່ນວ່າ ມັນບໍ່ມີຈັກເທື່ອດອກ ພະອົງໄປເຊື່ອພວກພາມນີ້ຫວາ ພວກໝໍດູໝໍເດົານີ້ຫວາຂ້ານ້ອຍ. ເປັນຫຍັງພະສັບພັນຍູເຈົ້າ ຄືພະພຸດທະເຈົ້າຢູ່ວັດໃກ້ໆ ພະອົງຄືບໍ່ໄປຖາມ? ໄປຖາມຫຍັງຄົນມີກິເລດນີ້ ວ່າຊັ້ນ. ຈັ່ງຄ່ອຍໄດ້ສະຕິຂຶ້ນມາ ແມ່ອອກ ເຂົ້າໄປສອບຖາມພະພຸດທະເຈົ້າ ພຸດທະເຈົ້າເວົ້າເລື່ອງລາວໃຫ້ຟັງວ່າ ຄົນທີ່ເຄີຍເຮັດຄວາມຊົ່ວໃນອະດີດຫັ້ນນະ ຕົກນະລົກ ກໍເລີຍພໍດີຊ່ວງເວລາທີ່ໄຟນະລົກມັນໜູນຂຶ້ນມາ 30,000 ປີ ຈັ່ງຄ່ອຍມາຮອດປາກຂຸມນະລົກຫັ້ນນະ ລະເປັ່ງສຽງຢາກບອກຄວາມທຸກທໍລະມານຂອງຕົວເອງໃຫ້ຄົນອື່ນຮູ້ວ່າ ຂ້ອຍເຮັດຊົ່ວໄວ້ແລ້ວຂ້ອຍເປັນແບບນີ້ ຂ້ອຍເປັນແບບນີ້. ລາວລະໄດ້ໄປຍິນສຽງອັນນັ້ນ ລາວລະຢ້ານ. ພຸດທະເຈົ້າກໍເລົ່າສູ່ຟັງວ່າ ພວກສັດນະລົກຫັ້ນນາ ມັນເຮັດແບບນີ້ໄວ້ ມັນເລີຍທໍລະມານ ເລີຍພະຍາຍາມຈະບອກພວກເຮົາ ແຕ່ວ່າພວກເຮົາລະໄປຢ້ານ ໄປເຊື່ອໝໍດູໝໍເດົາອັນນັ້ນ ວ່າຊັ້ນ. ມັນກໍເລີຍເປັນເຫດໃຫ້ຕົວເອງຢ້ານຕາຍ ແລະ ຢາກລອດກໍໄປຂ້າຄົນອື່ນ. ສຸດທ້າຍແລ້ວພະລາຊາວ່າ ໂອ້ ຂະໜາດສ່ຳນີ້ເນາະ ກໍຍັງເປັນປັດໄຈໃຫ້ໄດ້ຕົກນະລົກ. ໄອ້ເຮົາຂ້າສັດຫຼາຍປານນີ້ນີ້ ມັນຊິສ່ຳໃດນີ້ນະ? ເຊົາ ຂ້ອຍບໍ່ຂ້າແລ້ວບາດນີ້. ຈັ່ງຄ່ອຍໄດ້ສະຕິຄືນມາ ພະລາຊາອັນນັ້ນ. ນີ້ຄົນຢ້ານຕາຍ ແມ່ອອກ ຄົນເຮົາບໍ່ໄດ້ຝຶກໄວ້ວ່າເຮົາຈະຕາຍແລ້ວ ເຮົາຈະຕາຍແລ້ວ ບໍ່ດົນນີ້ຂ້ອຍຈະຕາຍແລ້ວ. ພໍຄວາມຕາຍເຂົ້າມາເຖິງມັນຢ້ານ. ພໍ່ແມ່ອອກໄດ້ຢ້ານຕາຍບໍ່? ຢ້ານຕາຍບໍ່? ບໍ່ຢ້ານ. ດີຫຼາຍ. ບໍ່ຢ້ານກໍຕາຍ ຢ້ານກໍຕາຍເນາະ ຈັກຊິຢ້ານເຮັດອີ່ຫຍັງເນາະ. ມີແມ່ອອກຜູ້ໜຶ່ງໄປຫາອາດຕະມາ ກໍຊິລຸ້ນລາວຄາວດຽວກັບແມ່ອອກຜູ້ເພິ່ນນັ່ງຢູ່ປະຕູນັ້ນແຫຼະ. ອາຍຸປະມານ 30 ຕົ້ນໆ ແມ່ອອກນັ້ນນະ ພາລູກນ້ອຍໄປຫາອາດຕະມາ ໄປກັບຜົວ. ໄປກໍໄປຈົ່ມໃຫ້ຟັງ ອາຈານ ເສຍເຄາະໃຫ້ຂ້ານ້ອຍແດ່ ເພິ່ນວ່າ ມັດແຂນໃຫ້ຂ້ານ້ອຍແດ່. ອາດຕະມາກໍເລີຍ ແມ່ອອກ ອາດຕະມາບໍ່ມີຝ້າຍຜູກແຂນ ອາດຕະມາມີແຕ່ຝ້າຍຜູກໃຈ. ຕອນນີ້ໃຈຂອງແມ່ອອກມັນບໍ່ເຂັ້ມແຂງ ມັນເລີຍຕ້ອງການທີ່ເພິ່ງພາຍນອກ. ຄັນໃຈເຂັ້ມແຂງນີ້ ຝ້າຍບໍ່ມີປະໂຫຍດຫຍັງເລີຍ ແມ່ອອກເອີຍ. ກໍເລີຍ ເອົາບໍ່ຝ້າຍຜູກໃຈນີ້ນະ? ແມ່ນຫຍັງຝ້າຍຜູກໃຈ? ທຳມະ. ຄັນຟັງທຳມະແລ້ວ ເຂົ້າໃຈຊີວິດແລ້ວ ມັນເຂັ້ມແຂງແລ້ວ ມັນບໍ່ຕ້ອງການອີ່ຫຍັງດອກ ອາດຕະມາ ຢ່າງອື່ນຫັ້ນນະ. ດຽວນີ້ພວກເຮົາບໍ່ເຂັ້ມແຂງ ມັດແຂນໃຫ້ຂ້ານ້ອຍແດ່ ຝັນບໍ່ດີ ເພິ່ນວ່າ. ໂຕອີ່ຫຍັງ? ໂຕແມງໃຫຍ່ຫັ້ນນະ ມັນໄປຄາບໂຕບົ້ງໂຕໜອນມາ ໄປໃຫ້ລູກມັນກິນ ມັນເຮັດຫຼົ່ນຕົກໃສ່ເສື້ອ ໂອ້ຍ ເສຍເຄາະໃຫ້ແລ້ວ ເປັນແນວນີ້ນະ ເພິ່ນວ່າ. ສ່ຳນີ້ນະແມ່ອອກເອີຍ ພວກເຮົາຄືວ່າງົມງາຍກັນເອົາແທ້ເອົາວ່າ. ບໍ່ແມ່ນເວົ້າຜູ້ອື່ນ ແມ່ອາດຕະມານີ້ນະ ເວົ້າແມ່ຕົວເອງໂລດເນາະ. ໂທມາ ປົກກະຕິເພິ່ນບໍ່ໂທມາຈັກເທື່ອເດ້ເນາະ. ອ້າວ ແມ່ນຫຍັງແມ່ອອກ? ໂອ້ຍ ໜຶ້ງເຂົ້າເປັນສີແດງ. ໂອ້ຍ ອັນສີມັນຕົກຖືກມັນກະແດງຊັ້ນລະບໍ ເຈົ້າຊິໄປຄິດອີ່ຫຍັງຫຼາຍກໍດຽວນີ້. ເຊົາໆໆ ມາ ຄັນຄິດຫຼາຍລະຖວາຍທານເດີ ໄປຖວາຍທານ. ເວົ້າໃຫ້ນະ. ມື້ໜຶ່ງມາອີກແລ້ວ ຄູບາ ເປັນຫຍັງ? ໂຕໜອນມັນຢູ່ເສື້ອ. ເອົາ ກະໂຕແມງໃຫຍ່ມັນຄີບ ຊິໄປເຮັດຮັງໃຫ້ລູກມັນກິນ ມັນຊິໄປໄຂ່ລະໃຫ້ລູກມັນກິນຫັ້ນນາ ເຈົ້າຊິໄປຢ້ານຫຍັງເກາະດຽວນີ້. ກະໄຄຂຶ້ນມາໜ້ອຍໜຶ່ງ. ຄັນໄປຫາໝໍດູແລ້ວເປັນໂລດ ພວກແມ່ອອກໄດ້ຂາຍຮອດເຮືອນ ບາງເທື່ອກໍໄດ້ຂາຍນາໄປແກ້ບາບແກ້ບຸນເພິ່ນຫັ້ນນະ ແມ່ນບໍ່? ນີ້ຄົນຢ້ານຕາຍ ຄົນບໍ່ເຂົ້າໃຈ. ອາດຕະມາກໍເລີຍເວົ້າກັບແມ່ອອກນີ້ວ່າ ແມ່ອອກ ອາດຕະມາບໍ່ມີຝ້າຍຜູກແຂນ ອາດຕະມາມີແຕ່ຝ້າຍຜູກໃຈ ເອົາຢູ່ບໍ່? ແມ່ນຫຍັງຝ້າຍຜູກໃຈ? ທຳມະ. ແມ່ອອກຢ້ານຕາຍບໍ່? ໂດຍ ຢ້ານ. ແມ່ອອກເປັນຫຍັງ? ເປັນມະເຮັງໄລຍະສຸດທ້າຍ ວ່າຊັ້ນ. ຊ່ອຍຂ້ານ້ອຍແດ່. ໝໍກໍຍັງປະຕິເສດແລ້ວ ຊິໃຫ້ຂ້ອຍຊ່ອຍຈັ່ງໃດ? ຄິດໃນໃຈນະ. ອາດຕະມາກະບໍ່ໄດ້ເວົ້າແບບນັ້ນດອກເນາະ. ກໍເລີຍເວົ້າກັບແມ່ອອກນະ ແມ່ອອກ ເອົາຈັ່ງຊີ້ເດີ ອາດຕະມາຊິອຸປະມາໃຫ້ແມ່ອອກຟັງ. ສົມມຸດແມ່ອອກນີ້ນະ ມີລົດຮຸນໄດຮ້າງໆເກົ່າໆ ແອກໍບໍ່ມີ ໝໍ້ນ້ຳກໍຮົ່ວຕະຫຼອດ. ຊິໄປໃສກ່ອນສະຕາດໄດ້ ໃຫ້ໝູ່ຍູ້ແລ້ວຈັ່ງ ຍູ້ໄປແລ້ວຈັ່ງສະຕາດໄດ້. ຢູ່ມາມື້ໜຶ່ງມີຄົນເອົາລົດແລນໂລເວີ ແລນຄຣູເຊີ ເລັກຊັສ ຄັນງາມໆ ມາອອກໃໝ່ມາໃຫ້ ເຕີມນ້ຳມັນໃຫ້ໃຊ້ຕະຫຼອດຊີວິດ, ຈ້າງຄົນຂັບ ຂັບໃຫ້ຂີ່ຕະຫຼອດຊີວິດ, ຮັບສ້ອມແປງໃຫ້ພ້ອມຕະຫຼອດຊີວິດ. ແຕ່ວ່າມີເງື່ອນໄຂຢູ່ວ່າ ໃຫ້ແມ່ອອກເອົາລົດຮຸນໄດນີ້ແລກເອົາ, ແມ່ອອກຊິເອົາບໍ່? ພໍ່ແມ່ອອກຄິດຕາມເດີ, ແມ່ອອກເດຊິເອົາບໍ່? ເອົາລົດຮຸນໄດຮ້າງໄປແລກກັບແລນຄຣູເຊີ. ເອົາ 100 ຄົນກໍຊິວ່າເອົາ. ອາດຕະມາກໍເລີຍຖາມວ່າ ເປັນຫຍັງຈັ່ງເອົາ? ກໍລົດຂ້ານ້ອຍເກົ່າເດ້, ຂ້ານ້ອຍມັນຮ້າງແລ້ວກໍປ່ຽນຕົວະ. ອາດຕະມາກໍເລີຍເວົ້າແບບນີ້ວ່າ ແມ່ອອກ, ຮ່າງກາຍຂອງແມ່ອອກຫັ້ນນະ ມັນຊິຕ່າງຫຍັງຈາກລົດຮຸນໄດຄັນເກົ່າໆຫັ້ນ? ຊິລຸກຂຶ້ນໝູ່ກໍໄດ້ຍົກ, ປານລົດໄດ້ຍູ້ໄປຈັ່ງຕິດໄດ້ຫັ້ນ. ເຈັບປວດທໍລະມານປານລົດຮຸນໄດມັນບໍ່ມີແອຫັ້ນນະ, ດຽວນີ້ມັນຮ້ອນຮົນກະວົນກະວາຍຢູ່ຕະຫຼອດ. ໝໍ້ນ້ຳກະຮົ່ວ, ກະເໝືອນກັບເຈົ້າຕ້ອງໄປເຕີມຢາຢູ່ຕະຫຼອດນັ້ນນີ້ນະ, ເຕີມຄີໂມຢູ່ຕະຫຼອດນະ. ເຈົ້າຊິໄປຢ້ານອີ່ຫຍັງກໍດຽວນີ້? ການຕາຍກະເໝືອນການນອນຫຼັບແລ້ວຕື່ນ, ເໝືອນກັບປ່ຽນຄັນລົດຂີ່ນີ້ນະ. ເອົາ ຕອນນີ້ນີ້ຮ່າງກາຍຂອງແມ່ອອກນີ້ ມັນເໝືອນກັບລົດຮຸນໄດຮ້າງ. ຄັນແມ່ອອກເຮັດບຸນດີ, ຈິດໃຈດີ, ບໍ່ຢ້ານ, ບໍ່ຮ້ອນຮົນກະວົນກະວາຍ, ບໍ່ເດືອດຮ້ອນ, ຕາຍແລ້ວເກີດເປັນເທວະດານະ ແມ່ອອກ, ຄັນໃຈດີນະ. ກໍເໝືອນກັບປ່ຽນຄັນລົດຂີ່, ແມ່ອອກຊິຢ້ານອີ່ຫຍັງ? ລາວຄິດໄດ້ເດ້ເນາະ. ກໍເຫັນອາການລາວສະຫງົບລົງເດ້. ໂອ້ ເລີ່ມຄິດໄດ້ແລ້ວບັດນີ້. ແມ່ນເດ້ເນາະ. ເຮົາຊິເສຍດາຍອີ່ຫຍັງອັນມະເຮັງນີ້? ມະເຮັງເຕັມໂຕຢູ່ ຊິເສຍດາຍອີ່ຫຍັງ? ເພິ່ນວ່າ. ຫຼັງຈາກນັ້ນເນາະ ກໍກັບໄປແລ້ວ ບໍ່ມາຫາອາດຕະມາອີກເລີຍ. 7-8 ປີແລ້ວ ກໍຄືຊິບໍ່ລອດແລ້ວແຫຼະ ອາດຕະມາວ່າເນາະ. ແຕ່ວ່າໃຈຂອງລາວກໍຄືດີຂຶ້ນຫັ້ນນະ, ໃຈດີຂຶ້ນ. ພວກເຮົາຄືກັນແຫຼະຍາດໂຍມເອີຍ, ທຸກຄົນຈະຕ້ອງຕາຍຢູ່ແລ້ວເນາະ, ບໍ່ມີໃຜຮູ້ແມ່ນບໍ່? ແຕ່ຮູ້ວ່າຕ້ອງຕາຍ. ອາດຕະມາກໍເລີຍມັກເວົ້າກັບຍາດໂຍມແບບນີ້ແຫຼະ, ມາຕຽມໂຕຕາຍຊະ. ຄັນຄົນໃກ້ຕາຍມາບໍ່ໄດ້ຕຽມໂຕຕາຍ, ມັນຮ້ອນຮົນກະວົນກະວາຍ, ມັນເປັນທຸກ. ຄັນເຮົາບໍ່ຢາກທຸກ, ເຮົາກໍຕ້ອງມາຕຽມໂຕ. ຄັນເຮົາບໍ່ຢ້ານຕາຍ ຄືໂຍມແມ່ເພິ່ນວ່ານີ້, ເອົາ ບໍ່ຢ້ານຕາຍແຫຼະ, ມາໂລດ, ຕາຍຕອນໃດຂ້ອຍກໍຕາຍ. ເຮັດບຸນໄວ້ດີປານນີ້, ໄປຟັງທຳກໍໄປ, ຮັກສາສິນກໍເຮັດ, ໃຫ້ທານກໍເຮັດຢູ່ນີ້. ແລ້ວຂ້ອຍຊິຢ້ານອີ່ຫຍັງ? ຕາຍແລ້ວຂ້ອຍກໍຕຽມໄປສະຫວັນ. ຄັນບໍ່ມີສິນເດ ແມ່ອອກຕໍ່ ຈະຟ້າວຕາຍເດີ ຂໍຊຳລະສິນກ່ອນນະ ແມ່ນບໍ່? ໄຫ້ຊື່ໆຢູ່ຫັ້ນລະ ມັນຖ້າເຈົ້າບໍ່ລະ? ພະຍາມັດຈຸລາດມັນເຫັນໃຈເຈົ້າບໍ່ລະ? ບໍ່. ທັງໆທີ່ພີ່ນ້ອງຮ້ອງໄຫ້ນອງດ້ວຍນ້ຳຕາ, ພະຍາມັດຈຸລາດກຳຈັດຊີວິດເຮົາໝົດ ແມ່ອອກເນາະ. ບໍ່ແນ່ເດ້ ອາດຕະມານີ້ກໍໄດ້ເດ້. ເໝືອນກັບຍັງຫ້າວຍັງຫັນເດ້, ແຕ່ວ່າບໍ່ແນ່ເນາະ, ຈະໄປຕອນໃດກໍບໍ່ຮູ້. ເຄີຍໄດ້ຍິນບໍ່ ຫົວດຳໄປກ່ອນ ຫົວດອນນຳຫຼັງ? ໄອ້ດອນແບບນັ້ນອາດຈະໄປທີຫຼັງກໍໄດ້, ແຕ່ດຳໆນີ້ອາດຈະໄປກ່ອນກໍໄດ້ ແມ່ນບໍ່? ໝູ່ອາດຕະມາເນາະ ຕອນນັ້ນປະມານ 4-5 ປີກ່ອນ, ອາຍຸ 35 36 ນີ້ນາ ຕອນນັ້ນ. ບໍ່ເຈັບບໍ່ປ່ວຍອີ່ຫຍັງແມ່ອອກເອີຍ, ມັກຫຼິ້ນກິລາ ມັກທ່ຽວ ມັກມ່ວນນີ້ເດ້, ມັກຊຸມມັກແຊວກັບໝູ່ດີ. ອາດຕະມາໄດ້ຍິນຂ່າວມີໝູ່ຜູ້ໜຶ່ງໂທມາບອກ ອາຈານ ສ່ຽວອາຈານຕາຍແລ້ວເດ້ ວ່າຊັ້ນ, ໝູ່ອາຈານຕາຍແລ້ວ. ເອົ້າ ມັນຢູ່ໃສຕອນນີ້ນະ? ໂອ້ ຢູ່ໃກ້ໆວັດອາຈານຫັ້ນເດ້ ເພິ່ນວ່າ. ອາດຕະມາກໍໄປນຳຫາເລີຍມື້ນັ້ນນະ, ນຳຫາຕັ້ງແຕ່ຫົວຄ່ຳຈົນ 11 ໂມງຈັ່ງຄ່ອຍພໍ້, ເພາະມັນຮັກແພງກັນແຕ່ສະໄໝເປັນຄະລືຫັດນີ້ ຮັກແພງກັນ. ແຕ່ບໍ່ຮູ້ວ່າເຂົາຍັງຮັກແພງອາດຕະມາບໍ່ດອກຕອນນັ້ນ, ແຕ່ອາດຕະມາກໍຍັງຮັກໝູ່ຢູ່ຄືເກົ່າຫັ້ນນະ. ແລ້ວກໍເລີຍໄປຊອກຫາ, ຊອກຫາແລ້ວໄປເຫັນ 11 ໂມງແລ້ວ. ກໍໄປຖາມໄຖ່ວ່າເປັນຈັ່ງໃດນໍວະ, ລູກຫັ້ນຍັງບໍ່ຮູ້ຫຍັງ, ລູກນ້ອຍໆນະ ອາຍຸ 2 ປີ 3 ປີນີ້ ຄິດວ່າພໍ່ໄປນອນຫຼັບຊື່ໆໃນໂລງ. ອາດຕະມາກໍຖາມວ່າເປັນຫຍັງຈັ່ງຄ່ອຍເສຍຊີວິດນີ້? ບໍ່ເປັນຫຍັງນະອາຈານ ວ່າຊັ້ນ. ກໍໄປຊຸມເຫຼົ້ານຳໝູ່ໜ້ອຍດຽວໜຶ່ງດອກ ມາລະນອນ, ນອນຫຼັບແລ້ວເຫຼືອອຶກບາດໜຶ່ງລະຕາຍຊ້ຳ ວ່າຊັ້ນ. ອາຍຸ 35 36 37 ຈັ່ງໃດມັນຊິໄປອີ່ຫຍັງກັນປານນັ້ນ ແມ່ນບໍ່? ມັນບໍ່ໜ້າຈະໄປໄວປານນັ້ນ, ມັນຍັງແຂງແຮງ ບໍ່ໄດ້ປ່ວຍ ບໍ່ໄດ້ຫຍັງເລີຍ. ນີ້ແຫຼະເພິ່ນບອກວ່າ ອະນັນຍາຕັງ ອະນິມິດຕັງ ບໍ່ມີເຄື່ອງໝາຍ, ໃຜໆກໍຮູ້ບໍ່ໄດ້. ຊີວິດຂອງສັດທັງຫຼາຍເປັນແບບນີ້ ເພິ່ນວ່າ. ແລະບໍ່ແມ່ນສ່ຳຫັ້ນໃດ ກະສິຣັນຈະ ມັນເປັນທຸກພ້ອມ, ມັນລຳບາກພ້ອມ. ດີ້ນລົນບໍ່ຊີວິດເຮົານີ້? ຕ້ອງດີ້ນລົນບໍ່? ລ້ຽງຊີບນີ້ຕ້ອງດີ້ນລົນບໍ່? ໂອ້ຍ ຕ້ອງດີ້ນລົນ. ອາດຕະມາຂໍເວົ້າເລື່ອງລາວໜຶ່ງໃຫ້ຟັງ. ມີພໍ່ອອກຜູ້ໜຶ່ງ ທຸກໆ ແຕ່ງງານກັບເມຍແລ້ວກະມີລູກ, ລູກຄົນແລກຊ້ຳແມ່ອອກ ຫາກໍເກີດ. ແຕ່ວ່າມັນຄວາມທຸກມັນບີບຄັ້ນເດ້ລະ, ມັນເຮັດຈັ່ງໃດດີ? ມັນກໍຕ້ອງເດີນທາງອອກຈາກບ້ານໄປບ້ານອື່ນເມືອງອື່ນ ເພື່ອສະແຫວງຫາເງິນມາລ້ຽງຄອບຄົວ ແມ່ນບໍ່ລະ? ໄປພັດຖືກເຈົ້ານາຍບໍ່ດີແມ່ອອກເອີຍ, ເຂົາຕົວະໃຫ້ອອກທະເລ. ອອກໄປທະເລເຮັດວຽກໃຫ້ເຂົາລ້າໆ 30 ປີ, ເຂົາບໍ່ໃຫ້ເຂົ້າຝັ່ງເລີຍ. ພໍ່ແມ່ອອກລອງຄິດເບິ່ງວ່າມັນຂະໜາດໃດ. ບໍ່ເຫັນໜ້າລູກເລີຍ, ລູກຫາກໍເກີດແລ້ວ ໜີໄປ 30 ປີ ບໍ່ໄດ້ເຫັນໜ້າລູກເລີຍ. ທຸກບໍ່? ເຂົາຂູ່ຄັນໄປນີ້ຍິງຖິ້ມເລີຍ, ຂ້າຖິ້ມ. ຈົນວ່າປີທີ 30 ເຂົາກໍຊິແມ່ນຕາຍໃຈເນາະ, ລາວກໍລອຍໜີຂຶ້ນຝັ່ງ ໄປແຈ້ງຄວາມ, ໄປແຈ້ງຄວາມ ຈົນວ່າອອກຂ່າວດັງ, ລູກລາວຈັ່ງມາພໍ້, ລູກລາວອາຍຸ 30 ເລີຍ, ລູກສາວລາວ. ລຳບາກບໍ່? ດີ້ນລົນບໍ່? ລຳບາກດີ້ນລົນ. ອ້າວ ຖາມພໍ່ແມ່ອອກ ນັ່ງຕອນນີ້ພິກຈັກເທື່ອລະ? ມັນຕ້ອງດີ້ນລົນບໍ່ເນ່ຍ? ດີ້ນລົນເນາະ, ນັ່ງຢູ່ໝົດມື້ກໍບໍ່ໄດ້, ຕ້ອງລຸກແດ່. ຄັນຢືນຢູ່ໝົດມື້ກໍບໍ່ໄດ້ອີກ, ຕ້ອງຍ່າງແດ່, ຍ່າງໝົດມື້ກໍບໍ່ໄດ້, ຕ້ອງນັ່ງແດ່, ນັ່ງໝົດມື້ກໍບໍ່ໄດ້, ຕ້ອງນອນແດ່, ມັນຕ້ອງດີ້ນລົນຢູ່ແບບນີ້ຕະຫຼອດ. ບໍ່ກິນໄດ້ບໍ່? ບໍ່ໄດ້, ຕ້ອງກິນ. ກິນແລ້ວບໍ່ຖ່າຍໄດ້ບໍ່? ບໍ່ໄດ້, ມັນຕ້ອງຖ່າຍ. ໂອ້ຍ ມັນລະມີແຕ່ແນວນີ້ເນາະ ຊີວິດພວກເຮົານີ້. ພະພຸດທະເຈົ້າໄດ້ບອກວ່າ ກະສິຣັນຈະ ມັນລຳບາກດີ້ນລົນພ້ອມເດີ ຊີວິດນີ້ເດີ. ບໍ່ຮູ້ໄດ້ວ່າມັນຈະຕາຍຕອນໃດແລ້ວນະ, ແຕ່ກໍຍັງລຳບາກອີກໃນຂະນະທີ່ເປັນຢູ່ນີ້ນະ. ປະລິດຕັນຈະ ແລະມັນເລັກນ້ອຍ. ຍ້ອນຫຍັງຈຶ່ງເລັກນ້ອຍລະ? ນີ້ແຫຼະ ຈຸຕິຈິດເກີດຂຶ້ນປຶບ ດັບໄປ ຕາຍແລ້ວ. ເລັກນ້ອຍບໍ່? ຊີວິດນີ້ມັນຢູ່ກັບຈຸຕິຈິດດວງດຽວເອງແມ່ອອກ. ແຄ່ຈຸຕິຈິດນີ້ເກີດຂຶ້ນດັບໄປ, ຄົນນັ້ນກໍຊື່ວ່າຕາຍແລ້ວ. ມັນນ້ອຍໆເອງ ຊີວິດຂອງພວກເຮົານີ້ນະ, ມັນນ້ອຍໆ. ຕັນຈະທຸກເຂນະສັງຍຸດຕັງ ຍັງປະກອບດ້ວຍທຸກອີກເດີ ເພິ່ນວ່າ. ບາງເທື່ອນັ່ງກິນເຂົ້າໃນພາທອງຄຳ ກໍຍັງທຸກແມ່ອອກເອີຍ. ແມ່ນຫຼືບໍ່ແມ່ນ? ແມ່ນ. ບາງເທື່ອນອນຢູ່ຕຽງທອງຄຳກໍຍັງທຸກ. ເງິນຄຳເຂົ້າບັນຊີມື້ລະເປັນຕື້ກໍຍັງທຸກ. ຮ່າງກາຍແຂງແຮງເອົາແທ້ເອົາວ່າທຸກ. ແມ່ນບໍ່? ມີໜ້າມີຕາໃນສັງຄົມ, ຄົນທັງຫຼາຍຍົກຍ້ອງສັນລະເສີນ, ທຸກ. ບໍ່ທຸກຢ່າງໜຶ່ງກໍທຸກຢ່າງໜຶ່ງ. ທຸກໂດຍປົກກະຕິຂອງພວກເຮົານີ້ຈະຫິວ. ຫິວນີ້ທຸກບໍ່? ທຸກຫຼືບໍ່ທຸກ? ກະຫາຍທຸກບໍ່? ທຸກ. ຮ້ອນທຸກບໍ່? ຖາມອາດຕະມາເບິ່ງດູນີ້ນະ, ຮ້ອນນີ້ຢູ່ນີ້ທຸກບໍ່? ທຸກເນາະ. ໜາວທຸກບໍ່? ທຸກ. ປວດປັດສະວະ? ປວດອຸດຈາລະ? ເຈົ້າສຸຂະພາບແຂງແຮງປານໃດກໍເປັນໂລດ. ແຕ່ທຸກຫົກຢ່າງນີ້ມັນສາທາລະນະຫຼາຍແມ່ອອກເອີຍ. ແຕ່ວ່າທຸກເຫຼົ່ານີ້ມັນເປັນທຸກກາຍ, ທຸກພາຍນອກແມ່ອອກ. ບາງຄົນເດ້ ປ່ວຍມະເຮັງເຂົ້າໄປຕື່ມນະ ໂລກເກົາຊະ ຄວາມດັນຊະ ເບົາຫວານຊະ ກະເພາະ ໂອ້ຍ ມັນມີແຕ່ໂລກກັບໂລກຕື່ມອີກ. ສຸກຫຼືທຸກ? ທຸກ. ອາດຕະມາເຄີຍເທື່ອໜຶ່ງ ໄປນັ່ງສະມາທິແມ່ນ ນັ່ງສະມາທິປະມານ 2 ຊົ່ວໂມງເນາະ ນັ່ງກໍພະຍາຍາມເຮັດກາຍໃຫ້ຕົງໆຫັ້ນນະ. ພໍອອກຈາກສະມາທິແລ້ວກະໄປບິນທະບາດ ບິນທະບາດມາສັນຫັ້ນນະ ເພາະວ່າຢູ່ວັດນີ້ໄປບິນທະບາດມາແລ້ວຕ້ອງເອົາອາຫານໄປວາງໄວ້ນຳກັນ ແລ້ວຈັ່ງຄ່ອຍຮອດ 10 ໂມງ ແລ້ວຈັ່ງຄ່ອຍໄປຕັກອາຫານພ້ອມກັນ. ນັ່ງສະມາທິຮອດ 10 ໂມງຍາມແລ້ວກໍລຸກນະ ຕັກອາຫານມາ ກະເທດໜ້ອຍໜຶ່ງ ເທດແລ້ວກໍເລີ່ມຈະສັນ ຈັບເຂົ້າຂຶ້ນມາຄຳແລກລະອ້າປາກຂຶ້ນຊິສັນນີ້ນະ ເອັນມັນຕຶງເນາະ ເວລາເຮົານັ່ງສະມາທິເນາະ ລັ່ນກວດໂລດ ສຽງດັງລັ່ນກວດ ໂອ້ ມັນເປັນອີ່ຫຍັງລະ ອັນນີ້ກາມລັ່ນ ກໍເລີຍຄິດວ່າມັນໜ້າຈະເຂົ້າຄືນໄດ້ ອ້າມັນແຮງໆ ໃຫ້ມັນເຂົ້າລັອກມັນຄືນ ພະຍາຍາມອ້າຂຶ້ນ ສຽງດັງກວາດ ເອັນນີ້ຊີກ ກິນເຂົ້າບໍ່ໄດ້ປີໜຶ່ງແລ້ວ ຫຍ້ຳໝາກກ້ວຍຊື່ໆ ຫຍ້ຳຂ້າງພີ້ມັນເຄືອງຮອດພີ້ ທໍລະມານເນາະ ທໍລະມານຂະໜາດ ໃຄແຕ່ວ່າກິນມື້ລະຄາບ ຄັນກິນຫຼາຍຄາບຄືພໍ່ແມ່ອອກນີ້ ໂອ້ຍ ຫຍ້ຳດຸຄືພໍ່ແມ່ອອກນີ້ຫຍຸ້ງເລີຍ. ປານນັ້ນກໍໝົດປີໜຶ່ງຊື່ໆ ມາຝັງເຂັມຢູ່ອັນແຖວວັດສີເມືອງນີ້ ມາຝັງເຂັມດັອກເຕີອີ່ຫຍັງ ອາດຕະມາກໍຈື່ບໍ່ໄດ້ແລ້ວ ແຖວໄຟແດງກ່ອນຮອດສີເມືອງນີ້ ເປັນເດືອນ 2 ເດືອນ ມາຝັງເຂັມຢູ່ຫັ້ນນະ ເອົາຢາແພດແຜນຈີນມາຄັນມາລູບຢູ່ນີ້ກໍບໍ່ແມ່ນທຳມະດາ ປີໜຶ່ງຍັງຄ່ອຍເຊົາ. ໂອ້ຍ ທຸກເນາະແມ່ອອກເນາະ. ອາດຕະມານຶກໄປເຖິງຄົນທີ່ເຂົາເປັນມະເຮັງຫັ້ນນະ ທີ່ເຂົາທຸກທໍລະມານແຮງກວ່າເຮົາ ມັນຊິສ່ຳໃດເນາະ ເພາະເປັນກະເພາະທີ່ເຈັບແຮງກວ່າເຮົາອີກຊິສ່ຳໃດ ເພາະເປັນໂລກເກົາທີ່ຕິງໂຕກໍບໍ່ໄດ້ ມັນຊິສ່ຳໃດນະ. ແລະຊີວິດເຮົາມັນເປັນແບບນີ້ເອງແມ່ອອກ ສຸດທ້າຍແລ້ວຕາຍ ແມ່ນບໍ່? ສຸດທ້າຍແລ້ວກໍຕາຍ. ເພິ່ນເລີຍບອກວ່າຊີວິດນີ້ປະກອບດ້ວຍທຸກ ແຕ່ວ່າທຸກເຫຼົ່ານີ້ມັນເປັນທຸກພາຍນອກ ທຸກພາຍນອກນີ້ນະ ມັນຍັງພໍທົນໄດ້ຢູ່ ແຕ່ທຸກພາຍໃນມັນທົນບໍ່ໄດ້. ຕາຍນະ ເຂົາທຸກໃຈເນາະ ແມ່ນບໍ່? ບໍ່ໄດ້ທຸກກາຍດອກ ທຸກໃຈ. ບາງຄົນທຸກກາຍ ຕອນທຸກກາຍຍັງບໍ່ເປັນຫຍັງ ຕ່ຳຄ້ອຍນ້ອຍໃຈວ່າຕົວເອງຄືທຸກຄືຍາກແທ້ ຄືຂາດຄືເຂີນແທ້ ຂ້າຕົວຕາຍຊະດີກວ່ານີ້ ມັນທຸກໃຈແລ້ວ ຈຶ່ງຢາກຂ້າຕົວຕາຍ ແມ່ນບໍ່? ຄັນຊັ້ນທຸກພາຍນອກກໍຍັງໄຄ ແຕ່ທຸກພາຍໃນ ທຸກໃຈນີ້ ໂອ້ຍ ມັນທໍລະມານຫຼາຍ. ມີເລື່ອງໜຶ່ງເນາະ ມີສອງຜົວເມຍເສດຖີໃຫຍ່ ລວຍໆ ແມ່ອອກເອີຍ ໄດ້ລູກຊາຍຜູ້ໜຶ່ງກໍເປັນຕາຮັກເປັນຕາແພງ ລ້ຽງຢ່າງດີເລີຍ ບໍ່ໃຫ້ຄາດສາຍຕາເລີຍ. ແມ່ອອກຕໍ່ລ້ຽງລູກແບບນັ້ນບໍ່? ບໍ່ຄາດຈັ່ງໃດ ສອງຜົວເມຍພາກັນເຕັ້ນຢູ່ພຸ້ນ ລູກຢູ່ເຮືອນ. ເວົ້າແຊວແມ່ອອກຕໍ່ຊື່ໆເດີ. ສອງຜົວເມຍນີ້ເພິ່ນກໍລ້ຽງລູກຢ່າງດີແມ່ອອກ ລ້ຽງດີແທ້ດີວ່າເລີຍເດ້. ນັບຕັ້ງແຕ່ພໍຍ່າງໄດ້ໄປເປັນ ເລີ່ມໃຫ້ຮຽນລະ ຮຽນໜັງສືແຕ່ອະນຸບານ. ຮຽນແລ້ວໝູ່ຍັງມີເວລາພັກ ແຕ່ລູກຕົວເອງຫ້າມພັກ. ຮຽນລູກ ບໍ່ໃຫ້ເວລາວ່າງ ໃຊ້ເວລາວ່າງໃຫ້ເປັນປະໂຫຍດ. ຈົບອະນຸບານເຂົ້າປະຖົມ, ຈົບປະຖົມເຂົ້າມັດທະຍົມ, ຈົບມັດທະຍົມເຂົ້າອຸດົມ, ຈົບອຸດົມສອບເຂົ້າປະລິນຍາຕີ ໄດ້ກຽດນິຍົມອັນດັບໜຶ່ງພຸ້ນ. ອ້າວ ຈົບ ປ.ຕີ ແລ້ວຕໍ່ ປ.ໂທ, ຈົບ ປ.ໂທ ແລ້ວຕໍ່ ປ.ເອກ, ບໍ່ໃຫ້ມີເວລາວ່າງໃນການຢູ່ລ້າໆເລີຍນະ. ແຕ່ວ່າລູກຟັງຄວາມ ຟັງຄວາມແມ່ອອກ ຟັງຄວາມເອົາແທ້ເອົາວ່າ ບໍ່ເຄີຍຖຽງພໍ່ແມ່ຈັກເທື່ອເລີຍ. ພໍ່ແມ່ບອກໃຫ້ຮຽນ ຮຽນ ຮຽນຢ່າງດຽວ. ເຮືອນກຳລັງບັກໃຫຍ່ປານລາຊະວັງ, ທຸລະກິດການງານກໍດີ, ຈົບປະລິນຍາເອກຮຽບຮ້ອຍ. ພໍ່ແມ່ດີໃຈບໍ່ລະ? ພໍ່ແມ່ອອກດີໃຈບໍ່ ຄັນລູກຕົວເອງເປັນແບບນີ້? ດີໃຈ. ໄປສະຫຼອງແຫຼະແມ່ອອກ ສະຫຼອງເອົາແທ້ເອົາວ່າ ຊວນຍາດມິດສະຫາຍໄປສະຫຼອງ ລູກຈົບປະລິນຍາເອກມາ. ແລ້ວໄປ ສະຫຼອງແລ້ວໄປ ລູກກໍເລີຍມາຂຽນຈົດໝາຍສະບັບໜຶ່ງໄວ້ ພໍ່ແມ່ເອີຍ, ນັບຕັ້ງແຕ່ລູກຈື່ຄວາມໄດ້ ລູກໄດ້ເຮັດຕາມສິ່ງທີ່ພໍ່ແມ່ຕ້ອງການມາໂດຍຕະຫຼອດ. ມື້ນີ້ລູກຂໍເຮັດຕາມທີ່ລູກຕ້ອງການແດ່ ວ່າຊັ້ນ. ຈັບເຊືອກມາຜູກຄໍຕາຍແມ່ອອກ. ເປັນຈັ່ງໃດແມ່ອອກ? ຢາກໃຫ້ລູກເປັນແບບນີ້ ໄປຕາມກອບທີ່ຂ້ອຍວາງໄວ້, ແຕ່ເຂົາບໍ່ໄດ້ມີຄວາມສຸກຄືເຮົາຄິດແທ້ຫັ້ນນະ. ເຮົາລະຄິດວ່າ ຂ້ອຍບອກໃຫ້ຮຽນຕ້ອງຮຽນ, ຂ້ອຍບອກໃຫ້ເຮັດຕ້ອງເຮັດ, ຂ້ອຍບອກໃຫ້ໄປຕ້ອງໄປແຫຼະ ລູກຈະມີຄວາມສຸກ. ມັນບໍ່ແມ່ນເດ້ແມ່ອອກເອີຍ, ມັນບໍ່ໄດ້ແມ່ນ. ຊີວິດຂອງເຮົານີ້ ຄົນເຮົາມີຄວາມສຸກດ້ວຍອຸບາຍທີ່ແຕກຕ່າງກັນ. ບາງຄົນເນຍ ແຄ່ພໍ່ແມ່ໃຫ້ໂອກາດເຂົາເຮັດໃນສິ່ງທີ່ເຂົາຢາກເຮັດ ທີ່ມັນບໍ່ໄດ້ຜິດສິນລະທຳອີ່ຫຍັງ ເຂົາກໍມີຄວາມສຸກຫຼາຍແລ້ວ ແມ່ນບໍ່? ຄັນຊັ້ນພວກເຮົາພະຍາຍາມຕີກອບໃຫ້ລູກເກີນໄປ ດຽວນີ້ ພໍເຂົາບໍ່ໄດ້ດັ່ງໃຈແລ້ວກໍຮ້າຍດ່າ ສຸດທ້າຍແລ້ວເສຍຄົນຊ້ຳລູກກໍມີເນາະ. ຄືຜູ້ນີ້ແຫຼະ ເອົາແຫຼະ ລາວບໍ່ຖຽງພໍ່ຖຽງແມ່ ລາວບໍ່ຕໍ່ສູ້ອີ່ຫຍັງໂດຍປະການທັງປວງ ແຕ່ສຸດທ້າຍລາວຜູກຄໍຕາຍ. ຖາມວ່າເຂົາທຸກກາຍບໍ່ລະ? ມື້ໃດກໍຂີ່ລົດເບັນ ນອນຫ້ອງແອ ຄະລືຫາດຢູ່ ອາຫານຢ່າງດີ ມັນບໍ່ມີທຸກກາຍເຂົາຫັ້ນນະ ໜ້ອຍຫັ້ນນະແມ່ອອກເອີຍ. ແຕ່ວ່າມັນທຸກໃຈດຽວນີ້ ມັນທຸກໃຈເນາະ. ສະນັ້ນ ຄວາມທຸກຂອງຄົນເຮົານີ້ ເຖິງມີຊີວິດຢູ່ບໍ່ທຸກກາຍ ມັນກໍທຸກໃຈ. ພະພຸດທະເຈົ້າເລີຍບອກວ່າ ຕັນຈະ ທຸກເຂນະສັງຍຸຕັງ ປະກອບດ້ວຍທຸກເດີ ຊີວິດຂອງພວກເຮົານີ້ ມີທັງທຸກກາຍ ມີທັງທຸກໃຈ. ແມ່ນຫຍັງລະເປັນທຸກບັດນີ້? ພະພຸດທະເຈົ້າຕັດໄວ້ແນວໃດ? ຊາຕິປິທຸກຂາ ຊະລາປິທຸກຂາ ມະລະນຳປິທຸກຂັງ ໂສກະປະລິເທວະທຸກໂທມະນັດສະອຸປາຍາສະທຸກຂາ ເປັນຕົ້ນ. ເພິ່ນເລີຍເວົ້າເປັນຄຳກອນເອົາໄວ້ ຊ່ອຍກັນຈື່ເດີ. ໂລກນີ້ໜີບໍ່ພົ້ນ ກົນໃຫຍ່ການລະຄອນ ເຖິງບົດຕອນລະທົມທຸກ ໂສກສັນແສນກັ້ນ ເຖິງບົດຫັນສາຫ້າວ ສຽງນົວຫົວມ່ວນ ເຖິງບົດຄວນພຳເພີ້ ລະເມີບ້າປວງໄປ. ພະພຸດທະອົງເພິ່ນສອນໄວ້ ຊາດຄວາມເກີດກໍເປັນທຸກ ຊະລາຄວາມແກ່ກາຍ ທຸກຫຼາຍເຫຼືອຮ້າຍ ອັນຄວາມເຈັບຄວາມຕາຍມ້ຽນ ມໍລະນັງທຸກຂັງໃຫຍ່ ໃຜໄດ້ຜ່ານພົບພໍ້ແນວຊັງນັ້ນພັດທຸກຫຼາຍ ເຖິງເມື່ອຍາມພັດພາກຈາກຂອງຮັກຊ້ຳແສນທຸກ ອົກແສນອົກໃນສວງ ຍ້ອນຫ່ວງນຳແນວຊິໄດ້ ທຸກຍ້ອນຖືຂັນຫ້າ ອຸປາທາທົນລຳບາກ ຍາກຍ້ອນຄວາມຢາກໄດ້ ໃຈເຈົ້າບໍ່ປ່ອຍວາງຊັ້ນແລ້ວ. ເຂົ້າໃຈບໍ່? ຈັກວ່າຫຍັງ ວ່າຊິວ່າຜູ້ລາງຄົນເນາະ. ພະພຸດທະເຈົ້າເພິ່ນບອກວ່າ ຊາດຄວາມເກີດກໍເປັນທຸກ, ຄວາມແກ່ກໍເປັນທຸກ, ຄວາມຕາຍກໍເປັນທຸກ, ຄວາມໂສກເສົ້າເສຍໃຈ ພິໄລລຳພັນ ທຸບເອິກຄ່ຳຄວນ ປະລິເວທະນາການກໍເປັນທຸກ, ຄວາມພັດພາກຈາກຂອງຮັກຫວງແຫນກໍເປັນທຸກ, ພົບພໍ້ສິ່ງທີ່ບໍ່ໜ້າຮັກບໍ່ໜ້າພໍໃຈກໍເປັນທຸກ, ຫວັງອັນໃດໄວ້ບໍ່ໄດ້ດັ່ງຫວັງກໍເປັນທຸກ. ສະຫຼຸບຫຍໍ້ລົງກໍຄືຂັນຫ້າ ຄືຮ່າງກາຍ ແລະ ຈິດໃຈນີ້ມັນເປັນທຸກພຸ້ນເນາະ. ແຕ່ວ່າຜູ້ເຖົ້າເພິ່ນເວົ້າໄວ້ດີ ໂລກນີ້ໜີບໍ່ພົ້ນກົນໃຫຍ່ການລະຄອນ. ພວກເຮົາກຳລັງຫຼິ້ນລະຄອນຢູ່ ຮູ້ບໍ່ນີ້ນະ? ຕອນນີ້ຫຼິ້ນບົດຫຍັງນີ້? ບົດນັກຟັງເທດເດ້. ເພິ່ນຫຼິ້ນບົດລະຄອນເດ້ນີ້ຕອນເນີ້ຍ. ອາດຕະມາກຳລັງຫຼິ້ນລະຄອນຄືກັນ. ບົດຫຍັງ? ບົດນັກເທດ. ຜູ້ຫຼິ້ນໄພ້ຢູ່ກໍກຳລັງຫຼິ້ນລະຄອນຄືກັນ. ບົດຫຍັງລະ? ບົດຂີ້ໄພ້. ຜູ້ວ່າກຳລັງດື່ມນ້ຳເມົາຢູ່ກໍຫຼິ້ນລະຄອນຄືກັນ. ລະຄອນເລື່ອງໃດ? ອັນສາກນີ້ເຂົາເຮັດຫຍັງ? ໃຫ້ເປັນຜູ້ມັກເມົາ. ບາງຄົນຫຼິ້ນລະຄອນເປັນພໍ່ເປັນແມ່ຕອນນີ້, ບາງຄົນຫຼິ້ນລະຄອນເປັນລູກ ແມ່ນບໍ່? ຜູ້ກຳກັບແມ່ນໃຜລະ? ກິເລດມັນກຳກັບ. ເພິ່ນເລີຍບອກວ່າ ໂລກນີ້ໜີບໍ່ພົ້ນກົນໃຫຍ່ການລະຄອນເດີ, ກຳລັງສະແດງລະຄອນໃສ່ກັນຢູ່ຕອນເນີ້ຍ. ເຖິງບົດຕອນລະທົມທຸກໂສກສັນແສນກັ້ນ. ທຸກແມ່ເຈົ້ານະ ມັນບອກນະ, ກິເລດມັນບອກ. ເຮົາກໍທຸກໂສກ ໂສກສັນແສນກັ້ນ ຈົນຕ້ອງໄຫ້ຕ້ອງຮ້ອງອອກມາ. ມີບໍ່ບົດນີ້? ເຮົາເຄີຍຫຼິ້ນບໍ່ບົດນີ້? ບໍ່ໜ້ອຍແລ້ວແຫຼະ ອາດຕະມາວ່າ. ຕອນເດັກນ້ອຍຮຽນຍ່າງ ກໍຍ່າງເປາະແປະເປາະແປະ ມັນລົ້ມເຫຼືອໃຈ ໂອ້ຍ ໄຫ້ຢູ່ຫັ້ນແຫຼະແມ່ນບໍ່? ໄຫ້ຢູ່ຫັ້ນ ມັນເຫຼືອໃຈ ມັນລົ້ມ ລຸກຂຶ້ນອີກ ຍ່າງໄດ້ສອງສາມກ້າວ ລົ້ມ ມັນໄຫ້ອີກ. ຂະໜາດຕອນນັ້ນໄດ໋ນີ້ ຫິວນົມໃຫ້ວະ ກໍຈະບໍ່ຈຳເປັນຕ້ອງເວົ້າເຖິງໃຫຍ່ມາ. ນີ້ແຫຼະເພິ່ນເລີຍບອກວ່າ ເຖິງບົດຕອນລະທົມທຸກໂສກສັນແສນກັ້ນ, ເຖິງບົດຫັນສາຫ້າວສຽງນົວຫົວມ່ວນ. ເອົາໄດ້ບາດນີ້ ມ່ວນເດີຕອນນີ້ ສະແດງ ສະແດງ ສະແດງບົດມ່ວນໆ. ໂອ້ຍ ເພິ່ນເຕັ້ນລຳວົງຢູ່ພຸ້ນເສີຍ ບັດສະຫຼົບບໍ ເຂົາເອີ້ນ ແມ່ນບໍ່? ຈົນຮອດໃສຈັ່ງເມືອ ລາ ຂໍລາໄປກ່ອນເດີ. ຄັນບໍ່ຮອດເພງນີ້ແລ້ວບໍ່ເມືອນະ ແມ່ນບໍ່? ນີ້ ເຖິງ ບົດຫັນສາຫ້າວ ສຽງນົວຫົວມ່ວນ ບົດນີ້ເຂົາເອົາມ່ວນໃຫ້ເຈົ້າມ່ວນຊະຕອນນີ້ ເພິ່ນລືມເດ້ ລືມຊີວິດເລີຍ ມາສະແດງລະຄອນບົດມ່ວນ. ເຖິງບົດຄວນພຳເພີ້ ລະເມີບ້າປ່ວງໄປ. ຕອນນີ້ແຫຼະເລີ່ມຄວນພຳເພີ້ແລ້ວນີ້ແມ່ນບໍ່? ອ້າວ ຜູ້ນີ້ກະຈາຍເສຍ ຜູ້ນັ້ນກະຈາຍ ຕ້ອງຄວນພຳເພີ້ນີ້ ຕ້ອງໄຫ້ແມ ໄຫ້ ໄຫ້ ຕອນນີ້ໄຫ້. ຜູ້ກຳກັບເຂົາບອກຕ້ອງໄຫ້ ກໍຕ້ອງໄຫ້ຕາມ. ບາງຄົນບໍ່ໄຫ້ຫຼາຍເດ້ແມ່ ແກ້ເສື້ອແກ້ຜ້າແລ່ນເລາະ ແມ່ນບໍ່? ບາງຄົນນີ້ເສຍຈິດເລີຍເດ້ ມັນເຖິງບົດຄວນພຳເພີ້ແລ້ວ ເສຍໃຈແຮງຈົນວ່າເປັນບ້າເປັນປ່ວງໄປ ເສຍຈິດໄປ ແກ້ເສື້ອແກ້ຜ້າເລາະຕາມຖະໜົນຫົນທາງໄປ. ນີ້ແຫຼະ ເຖິງບົດຄວນພຳເພີ້ ລະເມີບ້າປ່ວງໄປ. ພະພຸດທະອົງເພິ່ນສອນໄວ້ ຊາດຄວາມເກີດກໍເປັນທຸກ. ເກີດນີ້ມັນເປັນທຸກ. ເຫັນຈັກເທື່ອຄົນເກີດແລ້ວຍິ້ມໃສ່ການເກີດນີ້ມີບໍ່? ແມ່ກໍເບັງແທ້ເບັງວ່າຈົນຊິຕາຍແລ້ວແມ່ນີ້ ໃຈຊິຂາດແລ້ວແມ່ນບໍ່? ໄອ້ລູກອອກມາກໍໄຫ້ແອແວແອແວຢູ່ແມ່ນບໍ່? ຊາດຄວາມເກີດເປັນທຸກບໍ່? ທຸກແນວນີ້ແຫຼະຍາດໂຍມ. ເປັນຫຍັງຈຶ່ງເປັນທຸກ? ມັນນຳຄວາມແກ່ ຄວາມເຈັບ ຄວາມຕາຍມາໃຫ້ເຮົາ. ຊາດຄວາມເກີດກໍເປັນທຸກ. ຊະລາ ຄວາມແກ່ກາຍ ທຸກຫຼາຍເຫຼືອຮ້າຍ. ພໍໃຈບໍ່ຄວາມເຖົ້ານີ້? ດີໃຈເດ້ ຂ້ອຍເຖົ້າແລ້ວ ມີບໍ່? ມີແຕ່ໂທຫາໝູ່ ສູ ບ່ອນໃດອັນຄລີນິກເຂົາຢືດໜັງໜານະ ບອກກູແດ່ດູ ເພິ່ນວ່າ ແມ່ນບໍ່? ມັນຄຣີມໜ້າເດ້ງມັນຢູ່ໃສ ແມ່ນບໍ່? ຮ້ານໃດຍ້ອມຜົມມັນດຳດີພຸ້ນນະ ເພິ່ນແນວນັ້ນແຫຼະ ບໍ່ຢາກເຖົ້ານະ ດຽວນີ້ພວກເຮົານະ. ເຂົາເລີຍເອີ້ນວ່າເຖົ້າບໍ່ສົມແກ່ເດ້ ຄັນແບບນັ້ນ. ແຕ່ກໍດູແລຕົວເອງໄດ້ກໍດີເນາະ ເພື່ອໃຫ້ໄດ້ໃຊ້ຊີວິດນີ້ເຮັດປະໂຫຍດດົນໆຫັ້ນນະ. ບາງຄົນບໍ່ຄ່ອຍດູແລຕົວເອງ ເຖົ້າໄວ ຮ່າງກາຍກໍເສື່ອມໄປໄວ ມັນກໍເລີຍຢາກໄປໃສນຳໝູ່ກໍໄປບໍ່ໄດ້. ຄົນລຸ້ນດຽວກັນລະ ເຂົາຍັງໄປໄດ້ໄປເປັນຢູ່ ຕົວເອງລະນັ່ງວິວແຊແລ້ວກໍມີ. ອັນນັ້ນບໍ່ດູແລຕົວເອງແຮງເນາະ. ແຕ່ວ່າຈັ່ງໃດກໍຕາມຍາດໂຍມ ຄວາມແກ່ມັນເປັນທຸກ ບໍ່ມີຜູ້ໃດຢາກແກ່ ແຕ່ມັນກໍຕ້ອງແກ່ ແມ່ນບໍ່? ຊະລາ ຄວາມແກ່ກາຍທຸກຫຼາຍເຫຼືອຮ້າຍ ອັນຄວາມເຈັບຄວາມຕາຍມ້ຽນ ມໍລະນັງທຸກຂັງໃຫຍ່. ເຈັບປ່ວຍນີ້ຕິເນາະ ແກ່ກໍຍັງບໍ່ພໍແມ່ນບໍ່? ຫົວເຂົ່າກໍເປັນໂລກເກົາ ກະດູກທັບເສັ້ນອີກ ແອວນີ້ກໍໄດ້ ໝາກໄຂ່ຫຼັງມາກິນຕື່ມ ກະເພາະນຳເຂົ້າໄປ ຄວາມດັນຊັດມາອີກ. ມັນກິນອີ່ຫຍັງໄດ້ລະບໍ່ນີ້? ກິນແຕ່ຜັກກາດວ່າຊັ້ນ. ມະເຮັງກໍມາຫາ ກິນຊີ້ນກໍບໍ່ໄດ້ອີກບັດນີ້. ໂອ້ຍ ຈະແມ່ນລຳບາກ. ເພິ່ນເລີຍບອກວ່າ ອັນຄວາມເຈັບຄວາມຕາຍມ້ຽນ ມະລະນັງທຸກຂັງໃຫຍ່. ຄວາມເຈັບກໍທຸກແຮງເຂົ້າກ່ອນເກົ່າອີກ ຄວາມຕາຍມາຫາແຮງທຸກແຮງ ແມ່ນບໍ່? ໃຜໄດ້ຜ່ານພົບພໍ້ແນວຊັງນັ້ນພັດທຸກຫຼາຍ. ບໍ່ມັກລາວນະນາງອັນນີ້ນະ ກັບຕ້ອງເຫັນລາວຕະຫຼອດ. ບໍ່ມັກນະສຽງອັນນີ້ ຕ້ອງໄດ້ຍິນຕະຫຼອດ. ບໍ່ມັກເລີຍກິ່ນນີ້ ຕ້ອງໄດ້ດົມຕະຫຼອດ. ລົດຊາດນີ້ບໍ່ມັກ ຕ້ອງໄດ້ຊິມຕະຫຼອດ. ສຳຜັດແບບນີ້ບໍ່ມັກ ເລື່ອງລາວນີ້ບໍ່ຢາກຈະຄິດຫາມັນ ຕ້ອງໄດ້ຄິດຫາຕະຫຼອດ. ທຸກບໍ່? ພະພຸດທະເຈົ້າກໍເລີຍບອກວ່າ ອັບປິເຍຫິ ສຳປະໂຍໂຄ ທຸກໂຂ. ໄດ້ພໍ້ສິ່ງທີ່ບໍ່ໜ້າຮັກບໍ່ໜ້າພໍໃຈກໍເປັນທຸກ. ຜູ້ເຖົ້າເພິ່ນກໍເລີຍບອກວ່າ ໃຜໄດ້ຜ່ານພົບພໍ້ແນວຊັງນັ້ນພັດທຸກຫຼາຍ. ເຖິງເມື່ອຍາມພັດພາກຈາກຂອງຮັກຊ້ຳແສນທຸກ. ເປັນໃດແມ່ອອກ ພໍ່ເສຍປະເຮົານີ້ທຸກບໍ່? ຍັງບໍ່ພໍໃດ. ແມ່ກໍຈະໄປ ລູກກໍຈະໄປ ຜົວກໍຈະໄປ ຫຼານກໍຈະໄປ ຄົນຮັກຄົນແພງກໍຈະໄປ ຊັບສົມບັດທີ່ຮັກຫວງແຫນຈະໄປໝົດເລີຍ. ແນ່ນອນພ້ອມ. ຕຽມໃຈຫຼືຍັງລະວ່າຕ້ອງພັດພາກນີ້? ຕຽມໃຈແລ້ວບໍ່ຜູ້ທາງຫຼັງ? ຄັນບໍ່ຕຽມລະລະວັງເດ້ ທຸກຫຼາຍເດ້ເນາະ. ເພິ່ນເລີຍບອກວ່າ ປິເຍຫິ ວິບປະໂຍໂຄ ທຸກໂຂ. ການພັດພາກຈາກຂອງຮັກຂອງຊອບໃຈກໍເປັນທຸກ. ຜູ້ເຖົ້າກໍເລີຍບອກວ່າ ເຖິງເມື່ອຍາມພັດພາກຈາກຂອງຮັກຊ້ຳແສນທຸກເນາະ ເພິ່ນວ່າ ອຸກແສນອຸກໃນສວງ ຍ້ອນຫ່ວງນຳແນວຊິໄດ້. ຢາກໄດ້ຫຍັງແດ່ຕອນເນີ້ຍ? ຮະ? ຢາກເປັນເຈົ້າເປັນໃຫຍ່ ຢາກມີຊື່ສຽງກຽດຕິຍົດ ຢາກຖືກຫວຍລວຍເບີ ຢາກໃຫ້ຄົນມີແຕ່ຮັກແຕ່ແພງ ເວົ້າແຕ່ແນວດີໆກັບຕົວເອງ. ບໍ່ໄດ້ດັ່ງໃຈເປັນຈັ່ງໃດ? ທຸກບໍ່? ຫວັງຢາກໄດ້ນີ້ຢາກໄດ້ນັ້ນ ບໍ່ໄດ້ດັ່ງໃຈ. ຢາກໃຫ້ລູກເປັນຄົນດີ ລູກບໍ່ເປັນຄົນດີ ໃຫ້ເປັນຈັ່ງໃດ? ບໍ່ຢາກໃຫ້ຜົວຫຼິ້ນສາວ ຍັງຈອບແຕ່ໄປຫຼິ້ນຢູ່ນີ້ ເປັນຈັ່ງໃດ? ທຸກ. ນີ້ແຫຼະເພິ່ນວ່າທຸກ. ພະພຸດທະເຈົ້າກໍບອກວ່າ ຍັມປິດສັງ ນະລະພະຕິ ຕຳປິ ທຸກຂັງ ຫວັງສິ່ງໃດເອົາໄວ້ບໍ່ໄດ້ດັ່ງໃຈ ມັນເປັນທຸກ. ຜູ້ເຖົ້າເພິ່ນກໍເລີຍບອກວ່າ ອຸກແສນອຸກໃນສວງ ຍ້ອນຫ່ວງນຳແນວຊິໄດ້. ຫ່ວງນຳມັນ ມັນລະບໍ່ໄດ້ ຫ່ວງນຳມັນ ມັນລະບໍ່ໄດ້. ສະແດງວ່າຊີວິດນີ້ມີແຕ່ທຸກເນາະ. ແລະແມ່ນຫຍັງລະສິ່ງທີ່ເວົ້າມານີ້ທັງໝົດນີ້? ພະພຸດທະເຈົ້າບອກວ່າ ສະຫຼຸບຫຍໍ້ລົງກໍຄື ປັນຈັກຂັນທາທຸກຂາ ອຸປາທານຂັນຫ້ານີ້ແຫຼະເປັນທຸກ. ສັງຄິດເຕນະ ແປວ່າສະຫຼຸບຫຍໍ້ລົງ ປັນຈັກຂັນທາທຸກຂາ. ນີ້ຂັນຫ້ານີ້ແຫຼະ. ແມ່ນຫຍັງຂັນຫ້າແມ່ໃຫຍ່? ຮູບ ເວທະນາ ສັນຍາ ສັງຂານ ວິນຍານ. ເວົ້າງ່າຍໆຄື ຮ່າງກາຍ ແລະ ຈິດໃຈນີ້ມັນເປັນທຸກນີ້ນະ ມັນບໍ່ແມ່ນຢູ່ບ່ອນອື່ນ. ແລະຢູ່ບ່ອນໃດບໍ່ມີຮ່າງກາຍ ບໍ່ມີຈິດໃຈ? ຢູ່ບ່ອນໃດກໍມີໝົດ. ທຸກຢູ່ກັບເຮົາທຸກເມື່ອເຊື່ອວັນເລີຍ ຍາດໂຍມເອີຍ. ຜູ້ເຖົ້າເພິ່ນກໍເລີຍບອກວ່າ ທຸກຍ້ອນຖືຂັນຫ້າ ອຸປາທາທົນລຳບາກ ຍາກຍ້ອນຄວາມຢາກໄດ້ ໃຈເຈົ້າບໍ່ປ່ອຍວາງ. ແມ່ນຫຍັງໄອ້ຄວາມຢາກໄດ້ເນີ້ຍ? ຕັນຫາ ຄວາມໂລບ. ມັນຍາກໂຕນີ້ເລີຍນະ ໃຈບໍ່ປ່ອຍບໍ່ວາງເລີຍນີ້ນະ. ຢາກແລ້ວຢາກອີກ ຢາກແລ້ວຢາກອີກ ຢາກບໍ່ມີທີ່ສິ້ນສຸດ. ພໍຢາກແລ້ວເຮັດຈັ່ງໃດ? ຢາກແລ້ວເຮັດທັງດີເຮັດທັງຊົ່ວ. ບາງຄັ້ງຕ້ອງຂ້າເຂົາ ເພື່ອໃຫ້ໄດ້ມາສິ່ງທີ່ຕົວເອງຢາກໄດ້ ແມ່ນບໍ່? ບາງເທື່ອບໍ່ແມ່ນແຕ່ຂ້າສັດ ໄດ້ຂ້າຄົນ. ບາງເທື່ອຕ້ອງຂ້າພໍ່ຂ້າແມ່ ຂ້າອ້າຍຂ້ານ້ອງກໍມີ. ແມ່ນຫຼືບໍ່ແມ່ນ? ບາງເທື່ອຕ້ອງລັກຂະໂມຍ ຕ້ອງສໍ້ຕ້ອງໂກງ. ບາງເທື່ອຕ້ອງໄປປະພຶດຜິດລູກເມຍຄົນອື່ນ. ບາງເທື່ອຕ້ອງຕົວະ ຕ້ອງຕົ້ມ ຕ້ອງສໍ້ ຕ້ອງສຽດ ຕ້ອງເວົ້າຄຳຫຍາບ ຕ້ອງເວົ້າເພ້ອເຈີ້ເຫຼວໄຫຼ ແມ່ນບໍ່? ບາງເທື່ອກໍຕ້ອງເຮັດໄປດື່ມນ້ຳເມົານຳໝູ່ເດ້ ບໍ່ໝູ່ບໍ່ເຮັດທຸລະກິດນຳເດ້. ຖືກບໍ່? ນີ້ແຫຼະ ບາງເທື່ອນີ້ຢາກແລ້ວມັນຕ້ອງເຮັດແບບນີ້. ແລະຖາມວ່າເຮັດແບບນີ້ມັນພາໄປໃສ? ພາໄປສຸຄະຕິ ຫຼື ທຸກຄະຕິ? ມັນກໍພາໄປທຸກຄະຕິ ອະບາຍ ທຸກຄະຕິ ວິນິບາດ. ເກີດມາພົບຊາດກັນດານກໍທຸກທໍລະມານໄປອີກ. ເນີ້ຍ ແມ່ໝອນເດ້. ແຕ່ບາງຄັ້ງບາດເນີ້ຍ ຢາກໄດ້ເຮັດດີ. ໂອ້ ຢາກໄປເກີດໃນສະຫວັນ ເຈົ້າໄປຮັກສາສິນແມ້. ຢາກລ່ຳລວຍ ເຈົ້າໃຫ້ທານແມ້. ຢາກເປັນຄົນຈົບຄົນງາມ ມີປັນຍາ ເຈົ້າຈະເລີນສະມາທິ ເຈົ້າຈະເລີນວິປັດສະນາແມ້. ຢາກເກີດໃນຕະກຸນສູງ ອ່ອນນ້ອມຕໍ່ພໍ່ຕໍ່ແມ່ແມ້. ຜູ້ໃດຕັນຫາມັນສະເໜີມາແມ່ອອກເອີຍ ມັນກໍເຮັດຄວາມດີບາດນີ້ ກໍໄຄແດ່. ແຕ່ວ່າເກີດມາເປັນຄົນງາມ ເປັນຄົນລ່ຳຄົນລວຍ ເກີດໃນຕະກຸນໃຫຍ່ຕະກຸນສູງ ແກ່ບໍ່? ເຈັບບໍ່? ຕາຍບໍ່? ພັດພາກຈາກຂອງຮັກບໍ່? ພົບພໍ້ສິ່ງທີ່ບໍ່ໜ້າພໍໃຈບໍ່? ຜິດຫວັງບໍ່? ມັນກໍກ່ຽວວົນມາໂຕເກົ່ານີ້ນະ ແມ່ອອກເນາະ. ໃຈບໍ່ປ່ອຍວາງ ມັນກໍກ່ຽວມາຫາໂຕເກົ່ານີ້. ຄັນຊັ້ນພວກເຮົາມັນຄວນຈະເອົາຕົວເອງອອກຈາກສິ່ງເຫຼົ່ານີ້ໄດ້ແລ້ວພວກເຮົານີ້. ແຕ່ວ່າມັນຍາກ. ເຮົາຖືກອະວິດຊາປິດບັງມາດົນເກີນໄປ. ອາສະວະນີ້ມັນພອກພູນໃນໃຈຂອງເຮົານະ. ເໝືອນກັບຂີ້ແຂ້ວບໍ່ໄດ້ຂູດມາເປັນ 100 ປີແມ່ອອກເອີຍ. ຈະເອົາຂີ້ເລັບມືໄປແກະໃຫ້ຂີ້ແຂ້ວອອກ ອອກບໍ່? ບໍ່ມີທາງ. ຕ້ອງໄປຫາໝໍ. ໝໍເຂົາເອົາຫຍັງແກະອອກ? ເຫຼັກເຂົາຂູດ ຫີນເຈ້ຍໆ ແມ່ນບໍ່? ມັນຈັ່ງອອກມາ. ອັນນີ້ຄືກັນ ອັນອາສະວະກິເລດໃນໃຈຂອງເຮົານີ້ ມັນຖືກພອກພູນດົນແລ້ວ. ຢາກເຮັດດີຢູ່ອາຈານ ຮູ້ໝົດນັ້ນແຫຼະ ແຕ່ເຮັດບໍ່ໄດ້. ຖືກບໍ່? ບໍ່ແມ່ນແຕ່ຜູ້ຟັງເດ້ ຜູ້ເວົ້າກໍຄືກັນ. ຫຼາຍອັນຫຼາຍຢ່າງທີ່ເຮົາຮູ້ ແຕ່ເຮົາເຮັດບໍ່ໄດ້ ທັງໆທີ່ມັນເປັນຄຸນງາມຄວາມດີ. ເຮົາກໍເລີຍຕ້ອງວົນວຽນຢູ່ກັບການເກີດ ແກ່ ເຈັບ ຕາຍ ໂສກເສົ້າ ເສຍໃຈ ພິໄລລຳພັນ ທຸກເອິກຄ່ຳຄວນ ຕ້ອງພໍ້ສິ່ງທີ່ບໍ່ຢາກພໍ້ ຕ້ອງພັດພາກຈາກສິ່ງທີ່ຮັກຫວງແຫນ ຕ້ອງຜິດຫວັງຊ້ຳຊອກ ຊາດແລ້ວຊາດເລົ່າ. ບໍ່ແມ່ນຮ້ອຍ ບໍ່ແມ່ນພັນ ບໍ່ແມ່ນແສນ ບໍ່ແມ່ນໂກດ ນັບປະມານບໍ່ໄດ້ແລ້ວ. ພະພຸດທະເຈົ້າວ່າ ພິກຂຸທັງຫຼາຍ ສັງສາລະວັດຄືການວຽນຕາຍວຽນເກີດຂອງບຸກຄົນຜູ້ຖືກອະວິດຊາປິດບັງເອົາໄວ້ແລ້ວ ຖືກຕັນຫາປະກອບເຂົ້າໄວ້ແລ້ວ ເບື້ອງຕົ້ນບໍ່ປາກົດ. ຊາດແລກມັນຊາດໃດບໍ່ປາກົດເລີຍແມ່ອອກ. ກີ່ລ້ານກີ່ໂກດ ໂກດຂອງໂກດ ໂກດ ໂກດ ນັບໄປມັນກໍນັບບໍ່ໄດ້ແລ້ວ. ເຮົາເກີດມາທຸກແບບນີ້ນີ້ ໄປເກີດເປັນສັດນະລົກຈັກໂກດເທື່ອແລ້ວ ນັບບໍ່ໄດ້ແລ້ວ. ເກີດເປັນສັດເດຍລະສານ ເປັນເຜດ ເປັນອະສຸລະກາຍ ນັບບໍ່ໄດ້. ເກີດເປັນເຈົ້າຟ້າມະຫາກະສັດຄືກັນ ເກີດເປັນຄົນຂໍທານເປັນຕົ້ນກໍຄືກັນ ແມ້ແຕ່ໄປເກີດເປັນເທວະດາກໍນັບພົບຊາດບໍ່ຖ້ວນແລ້ວ. ແຕ່ກໍຍັງຕ້ອງມາແບບນີ້ແຫຼະ. ເຈັບຂາບໍ່ນັ່ງດົນນີ້ ທຸກບໍ່? ກະແນວນີ້ແຫຼະແມ່ອອກເອີຍ, ຊີວິດຂອງເຮົາມີສ່ຳນີ້ແຫຼະ. ແຕ່ວ່າເຮົາເຈັບແບບອື່ນມາຫຼາຍແລ້ວກໍ ນັ່ງຫຼິ້ນໄພ້ໝົດຄືນກະເຮັດມາແລ້ວ, ສອງສາມຄືນຊ້ອນກັນກະເຮັດມາແລ້ວ, ຖືກບໍ່? ເຕັ້ນລຳວົງຈົນຮອດຕີ 2 ຕີ 3 ກະຍັງເຮັດມາແລ້ວ. ອັນສ່ຳນັ່ງຟັງທຳ 30 40 ນາທີ ໂອ້ຍ ເຈັບກະໃຫ້ມັນເຈັບໄປເນາະ. ແມ່ນຫຼືບໍ່ແມ່ນ? ເອົ້າ ກະແນວນີ້ແຫຼະຫວາ. ອັນອົດທົນແດ່ລະ ເຮັດຄຸນງາມຄວາມດີເນາະ. ເຮັດແນວອື່ນເຮົາກະເຮັດມາຫຼາຍແລ້ວເດ້, ເຮົາກະຍັງເຮັດໄດ້. ແຕ່ມັນກະເປັນປົກກະຕິແບບນີ້ແຫຼະຍາດໂຍມ. ຕາບໃດກໍຕາມທີ່ພວກເຮົາຍັງວຽນວົນໃນສັງສາລະວັດນີ້ກະບໍ່ຈົບບໍ່ສິ້ນຢູ່ແບບນີ້. ພະພຸດທະເຈົ້າກໍເລີຍບອກວ່າ ຊີວິດນີ້ປະກອບດ້ວຍທຸກນຳເດີ. ຕັນຈະທຸກເຂນະສັງຍຸຕັງ ນະຫິໂສອຸປະກະໂມອັດຖິ ເຢນະຊາຕານະມີຍະເຣ ຊະຣຳປິປັດຕະວາມະລະນັງ ເອວັງທຳມາຫິປານິໂນ. ບຸກຄົນຈະບໍ່ຕາຍດ້ວຍຄວາມພະຍາຍາມອັນໃດ, ຄວາມພະຍາຍາມອັນນັ້ນບໍ່ມີດອກ. ບຸກຄົນແມ້ຈະຢູ່ໄດ້ເຖິງແກ່ຊະລາ ກໍຕ້ອງຕາຍ ເພາະສັດທັງຫຼາຍເປັນແບບນີ້ເປັນທຳມະດາ. ພະພຸດທະເຈົ້າເພິ່ນເວົ້າໄວ້ດີໆ. ເພິ່ນບອກວ່າເຈົ້າພະຍາຍາມໂລດ, ພະຍາຍາມແບບໃດກໍຕາຍ ກໍຕາມ ທີ່ຈະບໍ່ຕາຍນະ, ພະຍາຍາມໂລດທີ່ຈະບໍ່ຕາຍ, ບໍ່ມີ. ເຈົ້າຈະໄປຢູ່ບ່ອນໃດລະ? ພະຍາຍາມໄປຢູ່ບ່ອນນັ້ນລະຈະບໍ່ຕາຍ, ມັນບໍ່ມີ ຍາດໂຍມເອີຍ, ມັນບໍ່ມີເນາະ. ເພິ່ນເລີຍບອກວ່າ ບຸກຄົນຈະບໍ່ຕາຍດ້ວຍຄວາມພະຍາຍາມອັນໃດ, ຄວາມພະຍາຍາມອັນນັ້ນບໍ່ມີດອກ ເພິ່ນວ່າ. ຊະຣຳປິປັດຕະວາມະລະນັງ ເຖິງແມ່ນວ່າຢູ່ໄດ້ເຖິງແກ່ຊະລາ ກໍຕ້ອງຕາຍ. ເອວັງທຳມາຫິປານິໂນ ເພາະວ່າສັດທັງຫຼາຍເປັນແບບນີ້ເປັນທຳມະດາ, ເປັນແບບນີ້ແຫຼະ, ເປັນມາໂດຍຕະຫຼອດ ແລະ ຈະເປັນຕໍ່ໄປຕາບໃດທີ່ກໍຕາມ ທີ່ເຮົາຍັງບໍ່ທັນຈະເລີນອະລິຍະມັກໃຫ້ສົມບູນ ຈົນຮູ້ແຈ້ງສັບພະສິ່ງທັງປວງໂດຍຄວາມບໍ່ທ່ຽງ, ເປັນທຸກ, ເປັນອະນັດຕາ, ເຫັນທຸກສິ່ງໂດຍຄວາມເປັນທຸກ, ເຫັນສະມຸໄທຕັນຫາຄືເຫດເກີດຂຶ້ນຂອງທຸກນີ້, ເຫັນແຈ້ງເຊິ່ງພະນິບພານແລ້ວ ມັກສົມບູນ. ຄັນເຮົາບໍ່ສາມາດຮູ້ແຈ້ງອະລິຍະສັດສີ່ຕາມຄວາມເປັນຈິງໄດ້ ກໍຕ້ອງວຽນຕາຍວຽນເກີດ ບໍ່ມີທີ່ສິ້ນສຸດຈັກເທື່ອເລີຍ. ສົມມຸດວ່າເຂົາມອບໃຫ້ເຮົາມາເປັນພະລາຊາທຸກຊາດເລີຍ ເອົາບໍ່? ບໍ່ເອົາຫວາ? ຢາກເປັນຄົນທຸກຫວາ? ເອົາ ຢ່າໄປຄິດຕົວະກັນເຖາະ, ຢາກໄດ້ຊິຕາຍແລ້ວ ຕອນນີ້ກໍໄດ້ນີ້ນະ. ນັ້ນ ຮູ້ອີກ. ເຮົາຕ້ອງການ ບໍ່ເຊື່ອນີ້ ຖາມຕົວເອງໂລດ ໄປຊື້ເລກຊຸມື້. ຢ່າໄປຕົວະຕົວເອງເຖາະ. ບໍ່ ເວົ້າຜູ້ທາງໜ້າພີ້ນະ, ເວົ້າຜູ້ທາງໜ້າພີ້. ກໍນັ້ນແຫຼະ ເຮົາຢາກລ່ຳຢາກລວຍ ຢາກເປັນໃຫຍ່ເປັນໂຕ ຢາກເປັນຜູ້ມີຊື່ສຽງ ຢາກເປັນເຈົ້າຟ້າມະຫາກະສັດ ແມ່ນບໍ່? ກໍເລີຍສົມມຸດວ່າເຂົາໃຫ້ເຮົາເປັນພະລາຊາ ລ່ຳລວຍທຸກຊາດເລີຍ ເອົາບໍ່? ກໍຕ້ອງບອກວ່າເອົາ. ກໍດີກວ່າເປັນຄົນຂໍທານເນາະ, ແຕ່ເຂົາມອບມະເຮັງໃຫ້ທຸກຊາດຄືກັນ ເອົາບໍ່? ບໍ່ເອົາ. ເຂົາມອບຄົນຮັກໃຫ້ໄດ້ແມ່ໝອນ, ເຂົາຈະເອົາຫຼານເປັນຕາແພງທີ່ສຸດມອບໃຫ້ແມ່ອອກໝອນນຳ ເອົາບໍ່? ບໍ່ເອົາຈັ່ງໃດ ແລ່ນໃຕ້ແລ່ນເໜືອນຳຫຼານຈົນມື້ນີ້. ເອົາ ສົມມຸດເຂົາມອບຫຼານໃຫ້ເນາະ, ຫຼານເປັນຕາຮັກຕາແພງຫຼາຍ, ແຕ່ວ່າເຂົາມອບໃຫ້ປີໜຶ່ງສອງປີແລ້ວມັນຕ້ອງຕາຍ ເອົາບໍ່? ຊິໄຫ້ນຳມັນຫັ້ນແຫຼະ. ໂອ້ ສະແດງວ່າເຮົາມີອີ່ຫຍັງມັນຈະທຸກຍ້ອນອັນນັ້ນເນາະ, ເຮົາມີອີ່ຫຍັງມັນຈະທຸກຍ້ອນອັນນັ້ນ ແລະ ມັນບໍ່ມີສາລະເລີຍເດ້ ແມ່ອອກ ຊີວິດນີ້. ເຈົ້າມີ 100 ຄັ້ງ ບາດນີ້ເອົາ ເຂົາໃຫ້ເຈົ້າມີຫຼານ 100 ຄັ້ງ ແລ້ວເຈົ້າຕ້ອງພັດພາກຈາກຫຼານເຈົ້າ 100 ຄັ້ງ, ໃຫ້ເຈົ້າເປັນໃຫຍ່ເປັນໂຕ 100 ຄັ້ງ ແລ້ວຕ້ອງມີພະຍາດທຸກຄັ້ງ ເອົາບໍ່? ຕ້ອງເຖົ້າແກ່ຊະລາ ແຂ້ວຕ້ອງຫຼອນທຸກຊາດເລີຍ ເອົາບໍ່? ຍິ້ມຍາມໃດເຫັນແຕ່ເຫຼັ້ມດຽວ ເອົາບໍ່? ແຕ່ວ່າມັນຕ້ອງເປັນ, ພວກເຮົາກໍຮູ້ວ່າມັນຕ້ອງເປັນ. ແຂ້ວຫັກ ແຂ້ວຫຼອນ ໜັງຍານ ຜົມຫອກ ຕາຟາງ ຫຼັງໂກນ ຕົກກະ ເຮົາຕ້ອງມີກັນໝົດ ຄົນເຖົ້າຄົນແກ່. ແຕ່ວ່າເຮົາກະຍັງບໍ່ເຫັນໂທດມັນຢູ່ຕອນນີ້. ບາງຄົນນີ້ ໂອ້ຍ ຍັງຈະນຸ່ງກະໂປງສັ້ນພຸ້ນນະ ພຸ້ນນະ ໄປເຕັ້ນໂຊໝູ່ພຸ້ນນະ. ກາຍຍາມແລ້ວບໍ່ພວກເຮົາເນາະ? ເບິ່ງໄກໆວ່າແມ່ນອຶ່ງຢືນ. ເປັນຈັ່ງໃດອຶ່ງຢືນນະແມ່? ປານນັ້ນກໍຢາກໂຊໝູ່ເອົາແທ້ເອົາວະ. ກໍທຳມະດາ ທຳມະດາເນາະ. ນີ້ແຫຼະກິເລດຍັງມີຢູ່ໃນໃຈຂອງພວກເຮົາ ພວກເຮົາກໍຕ້ອງເປັນໄປຕາມຮູບການຂອງມັນແບບນີ້ເນາະ. ທີ່ມາເວົ້າມາວ່າທຳມະມື້ນີ້ກໍຍົກພຸດທະພົດຂຶ້ນມາເວົ້າ ກໍຢາກເຕືອນ ເຕືອນທັງຜູ້ຟັງ ແລະກໍເຕືອນຕົນເອງໄປນຳພ້ອມ. ບາງຄົນມັກເວົ້າແບບນີ້ວ່າ ເຮັດໄດ້ແລ້ວຊັ້ນບໍ ຈັ່ງມາບອກແຕ່ໝູ່ຫັ້ນນະ. ບໍ່ໄດ້ເຮັດໄດ້ທຸກຢ່າງດອກ ສິ່ງທີ່ຮູ້ມາ, ແຕ່ວ່າພະພຸດທະເຈົ້າເພິ່ນສະແດງໄວ້ແບບນັ້ນ ຢາກໃຫ້ຄົນອື່ນໄດ້ຮູ້ຄືກັນ, ແຕ່ຈະເຮັດໄດ້ຫຼືບໍ່ໄດ້ອີກເລື່ອງໜຶ່ງ. ຄັນຮູ້ແລ້ວຈະໄດ້ມີອຸບາຍໃນການເຮັດມັນຕໍ່, ຈະໄດ້ເຫັນໂທດຂອງມັນ. ບໍ່ໄດ້ໝາຍຄວາມວ່າຕົວເອງນີ້ດີເລີດປະເສີດສີຫຍັງ, ບໍ່ແມ່ນ. ພຽງແຕ່ໄດ້ຮຽນ ໄດ້ຮູ້ ໄດ້ສຶກສາ ໄດ້ຟັງມາ ໄດ້ຄົ້ນຄວ້າມາ, ກໍຢາກມາຊີ້ແຈງສະແດງໄຂໃຫ້ທຸກຄົນໄດ້ເຫັນເໝືອນກັນກັບທີ່ພະພຸດທະເຈົ້າສະແດງໄວ້. ຈະເປັນເຫດໃຫ້ພວກເຮົານີ້ຢາກອອກຈາກທຸກ ແມ່ນບໍ່? ພວກເຮົາລະເຫັນທຸກຢູ່ ແຕ່ບໍ່ຢາກອອກທຸກ. ດຽວນີ້ເຫັນແຕ່ຕອນທຸກ ເຈັບປວດລະ ເຊົາເຈັບປວດເພິ່ນກໍຄືເກົ່າ. ບາງຄົນເພິ່ນເປັນໂລກເກົາ ເຂົາຫ້າມກິນເຫຼົ້າກັບອາຫານທະເລ, ເພິ່ນກິນໃສ່ຍາມໃດລະໄຫ້ຊຶໆຢູ່. ອ້າວ ພໍເຊົາມາແລ້ວເປັນໃດ? ງົດເວັ້ນເຊົາມາແລ້ວ ຄືເກົ່າ ມາເອົາອີກ. ເອົາອີກແລ້ວກໍເປັນອີກ. ມີຜູ້ໃດໄດ້ອັນຈົກຄໍຮາກຢູ່ແຖວນີ້ ມີບໍ່? ຈົກຄໍຮາກ ອວກ ອວກ ເພິ່ນເມົາມາ ບໍ່ເອົາອີກແລ້ວ ເພິ່ນວ່າ ຫຼາບແລ້ວ ຈື່ແລ້ວ. ຮອດຍາມມາເປັນຈັ່ງໃດ? ຄືເກົ່າ. ຖືກຫຼືບໍ່ຖືກນີ້? ຊື້ເລກກໍວ່າງວດນີ້ແມ່ນຄັກແລ້ວ ເອົາເຕັມທີ່ເລີຍ. ໂອ້ຍ ດາດໂຕດຽວ ເພິ່ນວ່າ ງວດໜ້າເອົາໃໝ່. ປານນັ້ນວ່າຫຼາບແລ້ວ ຫຼາບແລ້ວຢູ່. ອັນນີ້ຄືກັນ ທຸກຢ່າງມັນລໍ້ເຮົາໝົດ ມັນມີແນວມາລໍ້ເຮົາ ໃຫ້ເຮົາຕິດກັບດັກຂອງມັນ ໂດຍບໍ່ເຫັນໂທດຂອງມັນ ຍາດໂຍມເນາະ. ຊັ້ນເດີ ມື້ນີ້ກໍນຳທຳມະມາເວົ້າມາກ່າວ ເຕືອນຈິດສະກິດໃຈຍາດໂຍມນຳ ອາດຕະມາຜູ້ເວົ້ານຳ ແລະກະທາງບ້ານທີ່ໄດ້ຍິນໄດ້ຟັງນຳ ກໍໃຫ້ເອົາໄປພິນິດພິຈາລະນາໃຫ້ເຫັນຕາມຄວາມເປັນຈິງ ແລະກະພະຍາຍາມສະຫຼັດອອກຈາກມັນ. ພວກເຮົາຈະໄດ້ຄວາມສຸກຢ່າງຖາວອນ ຄືນິບພານໄດ້ໃນອະນາຄົດເນາະ. ເອົາລະ ມື້ນີ້ກະຂໍຈົບການກ່າວທຳມະລົງພຽງເທົ່ານີ້. ບຸນໃດກຸສົນໃດທີ່ເກີດຂຶ້ນໃນໃຈຂອງຍາດໂຍມ ອາດຕະມາພາບກໍຂໍອະນຸໂມທະນາສາທຸການນຳ. ບຸນໃດກຸສົນໃດທີ່ອາດຕະມາພາບໄດ້ເຮັດມາແລ້ວ ກໍຂໍແບ່ງບຸນໃຫ້ກັບພໍ່ຖາວອນໄຊຊະນະເນາະ ພ້ອມດ້ວຍຍາດຕິທຳເໝິດສູ່ຜູ້ສູ່ຄົນ ຈົ່ງມີສ່ວນຮ່ວມໃນບຸນທັງຫຼາຍເຫຼົ່ານັ້ນນຳ. ຜູ້ໃດຕົກທຸກກໍຂໍໃຫ້ພົ້ນຈາກທຸກ, ສຸກຢູ່ແລ້ວກໍຂໍໃຫ້ສຸກຍິ່ງໆຂຶ້ນໄປ ຕາບທົ່ວເທົ້າເຂົ້າສູ່ພະນິບພານໂດຍທົ່ວກັນທຸກທ່ານທຸກຄົນເດີ. ຍັງຊິມີສົນທະນາບໍ່ ຫຼືຈັ່ງໃດ? ກໍແລ້ວແຕ່ເຈົ້າພາບ. ຖ້າຜູ້ໃດມີຄຳຖາມກໍຖາມເລີຍແຫຼະ. ເວົ້າດັງກໍໄດ້. ມັນຫອນ ມັນເຮັດໃຫ້ຫອນ. ໃສ່ໄມແລ້ວມັນຫອນ. ອັນຄືວ່າ ອັນເຮົາບໍ່ເປັນປຸຖຸຊົນ ເຮົາຢາກເຮັດຈັ່ງໃດແບບໃຫ້ມັນພົ້ນທຸກນີ້ນະ ພົ້ນທຸກແລ້ວກະ ຄືວ່າເພິ່ນວ່າກະມີທານ ສິນ ພາວະນາ ແລ້ວເຮົາຕ້ອງປະຕິບັດແບບໃດອາຈານ ເລີ່ມຕົ້ນ? ພະພຸດທະເຈົ້າສະແດງທຳມະໄວ້ໃນພະໄຕປິດົກທັງໝົດ ເປັນໂວຫານທີ່ແຕກຕ່າງກັນ. ໄປສະແດງກັບຄົນນີ້ ເວົ້າອັນນີ້ ເພາະເຂົາຈະເຂົ້າໃຈ ແລະ ເອົາໄປປະຕິບັດໄດ້. ໄປເວົ້າກັບຄົນອື່ນອີກ ເວົ້າອີກອັນໜຶ່ງ ເພາະເຂົາຈະໄປປະຕິບັດແລ້ວບັນລຸໄດ້. ໄອ້ຢ່າງເຊັ່ນ ເວົ້າກັບປັນຈະວັກຄີ ອະນັດຕະລັກຂະນະສູດ ໃຫ້ພິຈາລະນາດ້ວຍຄວາມບໍ່ເປັນອະນັດຕາຢ່າງດຽວເລີຍ. ໄປເວົ້າກັບພວກຊະດິນ ອະທິດຕະປະລິຍາຍະສູດ ເວົ້າເລື່ອງຄວາມຮ້ອນຢ່າງດຽວເລີຍ ອັນນີ້ກໍໄດ້ ຄວາມຮ້ອນ. ໄປເວົ້າກັບຄົນອື່ນກໍເວົ້າແນວອື່ນໄປເລື້ອຍ ແຕ່ວ່າເຂົາເຫຼົ່ານັ້ນເຂົ້າໃຈແບບນັ້ນໄດ້. ສະນັ້ນເນາະ ເຖິງຈັ່ງໃດກໍຕາມແມ່ມອນ ພະພຸດທະເຈົ້າຈະເວົ້າແບບໃດກໍຕາມ ຕ້ອງຈະເລີນອະລິຍະມັກອັນປະກອບດ້ວຍອົງແປດເທົ່ານັ້ນ ຈຶ່ງຈະບັນລຸມັກຜົນນິບພານໄດ້. ອະລິຍະມັກອັນປະກອບດ້ວຍອົງແປດນັ້ນຄືອີ່ຫຍັງລະ? ເພິ່ນກໍຫຍໍ້ລົງມາຄືສີນ ສະມາທິ ປັນຍາ. ເພິ່ນສອນໂຍມນີ້ສອນທານພ້ອມ, ທານ ສີນ ພາວະນາ. ເປັນຫຍັງຈຶ່ງສອນໂຍມວ່າທານ ສີນ ພາວະນາ? ເພາະໂຍມມີເງື່ອນໄຂດີໃນການຈະແບ່ງປັນໃຫ້ທານ, ເພາະໂຍມມີຊັບ. ແຕ່ພະເປັນຫຍັງບໍ່ສອນທານ? ເວົ້າແຕ່ສີນ ສະມາທິ ປັນຍາ. ເພາະວ່າພະນີ້ນະ ບໍ່ແມ່ນເພດທີ່ຕ້ອງໄປຂົນຂວາຍໃນທານ, ມັນຢູ່ອີກລະດັບໜຶ່ງແລ້ວ. ແຄ່ເຈົ້າຮັກສາສີນດີ ຈະເລີນສະມາທິງ່າຍ ແລ້ວປັນຍາເກີດອອກຈາກທຸກໄດ້, ບໍ່ເໝືອນກັບໂຍມເດ້ເນາະ. ສະນັ້ນພະນີ້ຈຶ່ງບໍ່ມີກິດທີ່ຈະຂົນຂວາຍໃນການໃຫ້ທານ. ຖາມວ່າມີແລ້ວແບ່ງປັນໄດ້ບໍ່? ໄດ້, ແຕ່ບໍ່ແມ່ນຈະໄປຂົນຂວາຍໃນທານຫັ້ນ, ບໍ່ແມ່ນ. ຊັ້ນເນາະ, ຈັ່ງໃດກໍຕາມ ແມ່ໝອນຕ້ອງຮັກສາສີນໃຫ້ດີ, ຈະເລີນສະມາທິໃຫ້ເກີດຂຶ້ນ, ແລ້ວໃຊ້ສະມາທິເປັນບາດໃນການພິຈາລະນາ ເຮັດໃຫ້ວິປັດສະນາປັນຍາເກີດຂຶ້ນ, ຈັ່ງຄ່ອຍບັນລຸມັກຜົນນິບພານໄດ້. ອັນໃດອັນໜຶ່ງທີ່ພະອົງສະແດງໄວ້ໃນພະໄຕປິດົກ ຕ້ອງລວມລົງມາຫາສາມຢ່າງນີ້ ສີນ ສະມາທິ ປັນຍາ ເນາະ. ເຮັດຈັ່ງໃດຈຶ່ງມີສີນ? ອັນນີ້ເປັນອຸບາຍ ແລ້ວແຕ່ລາວບຸກຄົນບັດນີ້. ພະພຸດທະເຈົ້າເລີຍບອກວ່າ ກັນລະຍານະມິດເປັນທັງໝົດຂອງພົມມະຈັນ. ເຈົ້າຢາກມີສີນດີ ເຈົ້າຕ້ອງເຂົ້າຫາຄົນມີສີນ ເປັນກັນລະຍານະມິດໃຫ້ ແມ່ນບໍ່? ຄັນເຈົ້າເຂົ້າໄປຫາຄົນມີສີນ ຢູ່ກັບຄົນມີສີນ ມັນຈະມີສີນ. ອອກຈາກຄົນມີສີນຍາມໃດ ເຈົ້າຈະທຸສີນຍາມນັ້ນ. ເຊິ່ງມັນເປັນປົກກະຕິຂອງພວກເຮົາແບບນີ້ເນາະ. ເຮົາຢາກມີສະມາທິເດ້ແມ່ໝອນ, ແມ່ໝອນກໍຕ້ອງໄປຫາຄົນມີສະມາທິ. ເຮົາຢາກມີປັນຍາ, ແມ່ໝອນກໍຕ້ອງໄປຫາຄົນມີປັນຍາ. ຢາກມີສັດທາກໍຕ້ອງໄປຫາຄົນມີສັດທາແບບນີ້. ສຶກສາສີນ ສະມາທິ ປັນຍາກັບເຂົາ. ນີ້ແຫຼະເປັນອຸບາຍອອກຈາກທຸກ. ບໍ່ແມ່ນວ່າເຮັດສັດທາໃຫ້ເກີດ, ໃຫ້ສັດທາໝັ້ນຄົງແລ້ວລະພໍ, ບໍ່ແມ່ນເດ້. ສ່ຳຫັ້ນຍັງບໍ່ພໍເນາະ. ເພາະວ່າສັດທາບໍ່ແມ່ນໂຕປະຫານກິເລດ, ໂຕປັນຍາໂຕປະຫານກິເລດ. ແຕ່ປັນຍາຈະບໍລິບູນໄດ້ ອາໄສສະມາທິເປັນຖານ, ສະມາທິຈະບໍລິບູນໄດ້ອາໄສສີນເປັນຖານ. ພະພຸດທະເຈົ້າເລີຍຕັດໄວ້ແບບນີ້, ພິກຂຸທັງຫຼາຍ, ຄວາມເປັນຜູ້ມີສີນເປັນປັດໄຈໃຫ້ເກີດຄວາມບໍ່ວິປະຕິສານ, ຄວາມບໍ່ວິປະຕິສານເປັນເຫດໃຫ້ເກີດປາໂມດ, ຄວາມຊື່ນໃຈນະ. ປາໂມດເປັນເຫດໃຫ້ເກີດປີຕິ, ຄວາມອີ່ມເອີບໃຈ. ປີຕິເປັນເຫດໃຫ້ເກີດປັດສັດທິ, ຄວາມສະຫງົບກາຍ. ປັດສັດທິເປັນເຫດໃຫ້ເກີດຄວາມສຸກ, ສຸກເປັນເຫດໃຫ້ເກີດສະມາທິ, ສະມາທິເປັນເຫດໃຫ້ເກີດຍານະທັດສະນະ, ຍະຖາພູຕະຍານ. ບັດນີ້ເປັນເຫດໃຫ້ເກີດຍະຖາພູຕະຍານ ຄືປັນຍາຮູ້ແຈ້ງຄວາມເປັນຈິງໄດ້. ສະນັ້ນ ສີນຈຶ່ງເປັນເບື້ອງຕົ້ນເລີຍແມ່ນບໍ່? ພະຍາຍາມຊຳລະສີນເລື້ອຍໆເດີ ແມ່ອອກຕໍ່ເດີ. ໄດ້ມື້ນີ້ຂໍ້ໜຶ່ງ, ມື້ອື່ນຂໍ້ສອງ, ມື້ຮືຂໍ້ສາມ ໄປເລື້ອຍເນາະ. ຄັນວ່າດີຂຶ້ນໄປກວ່າຫັ້ນກໍສີນແປດນະ ບາງຄັ້ງບາງຄາວ. ຄັນບໍ່ຝຶກບໍ່ມີອີ່ຫຍັງງ່າຍ, ຕ້ອງຝຶກໝົດເນາະ. ອາດຕະມາຖາມນີ້ ພໍ່ແມ່ອອກເກີດມາປຶບ ແມ່ຕັກເຂົ້າມາໃຫ້ກິນເອງໂລດບໍ? ຮະ? ໂອ້ຍ ກິນແຕ່ນົມກໍຄືກໍຫຼາຍເດືອນ 5-6 ເດືອນແລ້ວແມ່ນບໍ່? ພໍຈະກິນເຂົ້າໄດ້ ແມ່ມາມເອົາແທ້ເອົາວ່າ. ຮູ້ຈັກມາມບໍ່ເນີ້ຍ? ຫຍ້ຳໆໆໆ ແລ້ວມົກໃສ່ອັນໃບຕອງ, ເອົາໄປແລັດໃສ່ປາກເທື່ອລະໜ້ອຍ ເທື່ອລະໜ້ອຍແມ່ນບໍ່? ຫຍ້ຳກໍຫຍ້ຳ ຫຍ້ຳແທ້ຫຍ້ຳວ່າໄດ້ ແມ່ຫຍ້ຳນີ້ກໍໄດ້ ຫຍ້ຳຈົນແຫຼກລະອຽດພຸ້ນນະເນາະ. ຝຶກໃຫ້ກິນ ເກັ່ງບໍ່ບາດເນີ້ຍ? ຈະແມ່ນກິນໂພດກິນໂພ ເພິ່ນວ່າ. ຕອນຍັງນ້ອຍກິນແມ່ລູກ ກິນແມ່ລູກ, ບໍ່ກິນກໍຍັດເຂົ້າປາກມັນ. ບາດມັນໃຫຍ່ມາແລ້ວ ມັນກິນຫຼາຍກໍຮ້າຍມັນບາດນີ້. ນີ້ຂະໜາດການກິນຍັງຕ້ອງຝຶກແມ່ອອກ, ການຈະມີສີນເຈົ້າກໍຕ້ອງຝຶກຄືກັນ. ໂອ້ຍ ເຮັດບໍ່ໄດ້ດອກ, ພວກຂ້ານ້ອຍຍັງເປັນປຸຖຸຊົນ, ຍັງເປັນຊາວບ້ານຊາວເມືອງ. ບໍ່ແມ່ນ, ບໍ່ມີຜູ້ໃດດີມາແຕ່ເກີດ, ບໍ່ມີຜູ້ໃດເຮັດອີ່ຫຍັງເປັນມາແຕ່ເກີດ. ມີແຕ່ໄຫ້ເປັນແຕ່ເກີດເນາະ, ກຳກຳປັ້ນນີ້ເປັນແຕ່ເກີດ, ໂລບເປັນແຕ່ເກີດ, ແຕ່ວ່າອັນອື່ນທີ່ເປັນຄຸນງາມຄວາມດີຕ້ອງຝຶກເບິດ. ແມ້ແຕ່ການຂ້າສັດເປັນຄວາມຊົ່ວ ມັນກໍຍັງຕ້ອງຝຶກແມ່ນບໍ່? ອາດຕະມາຊ່ວງໜຶ່ງໄປຢູ່ນຳເຂົາເຈົ້າ, ໄປຢູ່ນຳຫຍັງ? ບ່ອນຂ້າສັດ. ຕ້ອງຝຶກເດ້ແມ່ອອກ, ຕີຕັ້ງແຕ່ຕີສັດ ຂ້າງົວຂ້າໝູເນາະ, ຂ້າງົວແມ່ອອກ ມື້ລະຫຼາຍໂຕ. ຕ້ອງມັດຂາຄັກໆ, ຕຽມຊາມໃສ່ເກືອເອົາໄວ້, ມີດແຫຼມໆຢູ່ຫັ້ນ, ມີຄ້ອນປອນເດ້. ເຂົາກໍຊີ້ເຂົາເລີຍນີ້ ກະໝ່ອມມັນເດີ, ຄ້ອນປອນຕ້ອງນຳເຂົ້າກະໝ່ອມເລີຍ. ນຳເຂົ້າກະໝ່ອມປຶບ ພໍດີມັນສັກຍອກໆໆນີ້ ສຽບຄໍທັນທີເລີຍ ແລ້ວເອົາຊາມໄປຕົງ. ເຫັດກໍເປັນຄືເຂົາແທ້ ມັນເກັ່ງບໍ່ລະ ບັດນີ້ເຮັດໄປເຮັດມາ ມັນກໍເກັ່ງແລ້ວບໍ່? ຂະໜາດຂ້າສັດກໍຍັງຕ້ອງຝຶກ. ຄົນໃສຊິມາລັກເປັນຕັ້ງແຕ່ເກີດ? ບໍ່ມີດອກ. ວິທີລັກຕ້ອງເຮັດແບບນີ້ ມັນຈັ່ງແນບຈັ່ງນຽນນະ ແມ່ນບໍ່? ວິທີສໍ້ທີ່ໂກງໝູ່ຕ້ອງເຮັດແບບນີ້ແບບນັ້ນ. ໂອ້ຍ ມັນຕ້ອງຝຶກໝົດເລີຍຍາດໂຍມ. ເບິ່ງພວກສະແກມເມີແມ ມັນຕ້ອງຝຶກຂະໜາດ ກ່ອນມັນຊິເກັ່ງສ່ຳມັນຫຼອກເອົາເງິນພວກແມ່ອອກນີ້ນະ ແມ່ນບໍ່? ນີ້ແຫຼະ ຄວາມຊົ່ວນະ ມັນຍັງຕ້ອງໄດ້ຝຶກ. ຄັນຍ້ອນວ່າຄວາມດີບາດນີ້ ສີນ ສະມາທິ ປັນຍາ ມັນກໍຕ້ອງຝຶກ. ຝຶກໄດ໋ ບໍ່ຝຶກບໍ່ໄດ້ເດ້. ບໍ່ແມ່ນປ່ອຍໃຫ້ມັນຍາວເອງຄືຜົມ ມັນບໍ່ແມ່ນເດ້. ສະມາທິ ປັນຍາ ພວກນີ້ມັນບໍ່ໄດ້ຍາວເອງຄືຜົມເດີ ຊິບອກໃຫ້ ຕ້ອງຝຶກເນາະ ເນາະ ແມ່ນບໍ່ເນາະ? ເມື່ອຍສອງສາມມື້ເມື່ອຍແລ້ວ ໂອ້ຍ ມື້ນີ້ກໍໄດ້ຟັງທຳມີແຮງ ສາທຸ. ຕິດຕາມໄມ່ທັນ ທານນະຄອນ ເພິ່ນຕິດຕາມເພິ່ນ ຖ້າເຮົາເຮັດບຸນຫຼາຍ ແລ້ວເຮົາເຮັດກອງ ແບບເປັນກອງຜ້າປ່າ ກອງຫຍັງ ເຂົາເຈົ້າວ່າມັນຊິຕາຍໄວ ມັນແມ່ນແທ້ບໍ່? ເພິ່ນວ່າໝາຍໃຫ້ເຮັດຫຼາຍ ມັນຕ້ອງຕາຍໄວ. ເຮັດກອງຫຼາຍໆ ເຮັດບຸນຫຼາຍໆ ຊິຕາຍໄວ. ຟ້າວໄປໃຊ້ຊິບໍ່? ອໍ ແມ່ອອກເຄີຍໄດ້ຍິນບໍ່ລະ ຄົນບຸນຫຼາຍຕາຍໄວ ເຄີຍໄດ້ຍິນບໍ່? ຈະແມ່ນສູເຈົ້າເອົາບຸນມາໜ້ອຍເນາະ ກະເຫັນແຕ່ເວົ້າຈັ່ງຊີ້ເບິດ. ຕົວເອງຕົວະຕົວເອງ ອັນນີ້ນະ. ໄປເຊື່ອຜູ້ເຖົ້າ ຜູ້ເຖົ້າຂີ້ຕົວະ ຂ້ອຍຢາກເປັນເຈົ້າພາບກະຖິນ ເພາະກະຖິນມັນເປັນບຸນທີ່ປີໜຶ່ງເຮັດໄດ້ເທື່ອດຽວໃນວັດນັ້ນນະ. ໄອ້ພວກເຮົາລະຍອມໃຫ້ຜູ້ເຖົ້າຕົວະ ໂອ້ຍ ມັນກໍແລ້ວເທົ່ານັ້ນແຫຼະ. ອັນໃດບຸນໃຫຍ່ໆລະເຂົາເຮັດເບິດ ເຂົາຕົວະເອົາ. ອາຍຸບໍ່ຮອດບໍ່ໄດ້ເດ້ລູກເອີຍ ເຮັດບໍ່ໄດ້. ໄອ້ເຂົາຢາກເຮັດ ບາດພະພຸດທະເຈົ້າເວົ້າໄວ້ເປັນຈັ່ງໃດລະ? ບໍ່ມີກຳຈຳກັດເລີຍ. ພະພິກຂຸກໍຖວາຍໄດ້ ພິກຂຸນີກໍຖວາຍໄດ້ ສິກຂະມານາ ສາມະເນນ ສາມະເນລີກໍຖວາຍໄດ້ ອຸບາສົກ ອຸບາສິກາຖວາຍໄດ້. ເອົາ ຖາມວ່າສາມະເນນຕ້ອງຜູ້ໃຫຍ່ບໍ່? ສາມະເນນ ແນ່ ມີຜ້າໄຕໜຶ່ງບໍ ມີຜ້າຜືນໜຶ່ງ ກໍໄປເປັນເຈົ້າພາບກະຖິນໄດ້ແລ້ວ ບໍ່ໄດ້ກ່ຽວກັບເງິນກັບທອງຫຍັງຊ້ຳ. ແຕ່ປັດຈຸບັນນີ້ນະ ເຮົາລະອາໄສວ່າກະຖິນນີ້ປີໜຶ່ງເຮັດໄດ້ເທື່ອໜຶ່ງ ກໍເອົາຫຼາຍໆແນວຊະ ໄປຖວາຍພ້ອມກັບຜ້ານັ້ນ. ບາງເທື່ອກໍຢາກສ້າງກຸຕິວິຫານຊ່ວຍເພິ່ນ ເອົາ ກໍຊິເອົາເງິນທີ່ລວບລວມໄດ້ນີ້ແຫຼະ ໄປສ້າງກຸຕິວິຫານນຳ ໂດຍອາໄສຫຍັງ? ອາໄສອັນຄຳວ່າກະຖິນນີ້. ຄັນເວົ້າກະຖິນລະຄືວ່າມະຫຶມາດີ, ຄັນເວົ້າໄປຖວາຍທານລ້າໆລະຄືທຳມະດາ ທຳມະດາແມ່ນບໍ່? ນີ້ນະ ເພິ່ນກໍເລີຍເຮັດແບບນັ້ນຊື່ໆດອກ. ທຳມະດາແລ້ວກໍ ກະຖິນກໍຄືເປັນຊື່ຂອງຜ້າຜືນດຽວໜຶ່ງດອກແມ່ນບໍ່ນີ້. ສະນັ້ນບໍ່ມີເດີ ເຮັດບຸນຫຼາຍແລ້ວຕາຍໄວ ບໍ່ມີ. ມີແຕ່ວ່າ ໂທດຂອງການຂ້າສັດມັນໄດ້ໂອກາດສົ່ງຜົນລະຕາຍໄວ. ພະພຸດທະເຈົ້າກໍເລີຍບອກວ່າ ມານົບເອີຍ ບຸກຄົນບາງຄົນໃນໂລກນີ້ ເປັນຜູ້ທີ່ມີຈິດໃຈໂຫດຮ້າຍປ່າເຖື່ອນ, ມັກເຂັ່ນຂ້າຊີວິດສັດອື່ນ, ມີມືເປື້ອນດ້ວຍເລືອດ, ເຮັດແຕ່ຊີວິດສັດອື່ນໃຫ້ຕົກລ່ວງຢູ່ເນືອງໆ. ເຂົາຍຶດຖືກຳນັ້ນຢ່າງໜຽວແໜ້ນ, ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ໂທດຢ່າງເບົາທີ່ສຸດ ຍ່ອມເຮັດບຸກຄົນຜູ້ເກີດເປັນມະນຸດແລ້ວນັ້ນ ໃຫ້ອາຍຸສັ້ນ. ທີ່ຕາຍໄວບໍ່ແມ່ນຍ້ອນຫຍັງໃດ ອາຍຸສັ້ນຫັ້ນນະ, ຍ້ອນເຮັດບຸນຂໍ້ສິນຂໍ້ນີ້ນ້ອຍ, ເຮັດບາບຜິດສິນຂໍ້ນີ້ຫຼາຍ, ຂໍ້ປານາຕິບາດນີ້ນະ, ມັນກໍເລີຍອາຍຸສັ້ນ. ມັນບໍ່ໄດ້ກ່ຽວກັບວ່າເຮັດບຸນຫຼາຍແລ້ວອາຍຸສັ້ນ, ມັນບໍ່ແມ່ນເດີ. ອັນນັ້ນກໍເປັນພຽງຄວາມເຊື່ອ ແລະ ບອກເລົ່າກັນມາ. ເຄີຍມີແມ່ອອກຜູ້ໜຶ່ງໄປຫາອາດຕະມາ, ບໍ່ແມ່ນຟັງຢູ່ບໍ່ຈັກຕອນນີ້ ເພິ່ນໄປເປັນເຈົ້າພາບຖວາຍພະພຸດທະຮູບອົງໃຫຍ່ເດ້ເນາະ, ຫຼາຍແສນ. ເພິ່ນກໍຂົນມາຖວາຍ. ແລ້ວບັດນີ້ລະເປັນເຈົ້າພາບກະຖິນພ້ອມວ່າຊັ້ນ. ອາຈານເພິ່ນລະບໍ່ຢາກໃຫ້ເຮັດວ່າຊັ້ນ, ເຈົ້າເຮັດບຸນໃຫຍ່ຫຼາຍແລ້ວ ເຈົ້າຊິຕາຍໄວ ເພິ່ນວ່າ. ອາຈານເພິ່ນຫັ້ນນະ ເພິ່ນໄປຫາອາຈານເພິ່ນມາ, ຈົ້າເຮັດບຸນໃຫຍ່ຫຼາຍອັນພ້ອມກັນ ມັນຕາຍໄວເດ້. ເພິ່ນກໍເລີຍມາຖາມ ແມ່ນແທ້ບໍ່ອາຈານ ເຮັດບຸນກະຖິນພ້ອມ ເຮັດບຸນຖວາຍພະພຸດທະຮູບອີ່ຫຍັງພ້ອມ ແລ້ວຊິຕາຍໄວນີ້ນະອາຈານ? ອາດຕະມາກໍເລີຍບອກ ບໍ່ກ່ຽວດອກແມ່ອອກເອີຍ ບໍ່ກ່ຽວກັນເນາະ. ອະກຸສົນສົ່ງຜົນ ແລ້ວແມ່ນຕາຍໄວ, ຄັນກຸສົນສົ່ງຜົນ ແລ້ວແມ່ນນານຕາຍ. ແມ່ນບໍ່ແມ່ອອກຕໍ້? ເອົາ ແມ່ອອກຕໍ້ໄປເວົ້າກັບຄົນຕາຍວ່າຈັ່ງໃດ? ໂອ້ຍ ຈັ່ງແມ່ນສູເຈົ້າເອົາບຸນມາໜ້ອຍ. ອາດຕະມາເຫັນໂພສລົງເຟສບຸກຕະຫຼອດ. ອາເອີຍ ເຈົ້າຄືເອົາບຸນມາໜ້ອຍແທ້. ສ່ຽວເອີຍ ໂຕຄືເອົາບຸນມາໜ້ອຍ. ກໍເຫັນແຕ່ເວົ້າແນວນັ້ນໝົດ. ໂຕຄືເຮັດບຸນຫຼາຍແທ້ ຄືຕາຍໄວສ່ຽວ. ບໍ່ມີຈັກຄົນເວົ້າເນາະ. ຈັ່ງຊັ້ນເຊົາຕົວະຕົວເອງຊະເດີ ເຊົາຊະ ເຊົາຕົວະຕົວເອງຊະ. ນ້ອງກັບພະອາຈານ ຂ້ານ້ອຍມີຄຳຖາມ ຖາມອັນ ຂ້ານ້ອຍໄດ້ຖາມມາ ອັນວ່າຈິດຂອງພະອໍລະຫັນນີ້ນະ ປຽບເໝືອນເຂົ້າຕອກແຕກ ບໍ່ມີຢາງໜຽວ ແລະ ບໍ່ ຄ້າຍໆວ່າ ແບບບໍ່ມີຢາງໜຽວ ແລ້ວກະບໍ່ສາມາດເກີດໄດ້. ເຂົ້າໃຈບໍ່? ແລ້ວເປັນຫຍັງ? ກະຟັງມາຖືກແລ້ວ ເປັນຫຍັງ? ຂ້ານ້ອຍຄິດວ່າຈິດຂອງພະອໍລະຫັນນີ້ແບບວ່າ ແບບສາມາດເລືອກ ຫຼືວ່າເລືອກກຳນົດ ຫຼືວ່າຕິດ ສົມມຸດວ່າຄືດອກໄຟເນາະ ປຽບເໝືອນດອກໄຟນີ້ ຖ້າເປັນອໍລະຫັນແລ້ວຕ້ອງສາມາດຈະເປີດ ຫຼືຈະປິດສະວິດໄດ້ ແບບນັ້ນ. ຄວາມເຂົ້າໃຈກັບຄວາມຈິງອາດຈະຕ່າງກັນ. ສົມມຸດມີຄົນບາງຄົນມາ ຖືກຕົວະມາ ເຂົາເອົານ້ຳຕານຄ້າຍໆເກືອເລີຍ ເຂົາກໍເລີຍ ມາໆ ກິນ ກິນເກືອ ກິນເກືອ ວ່າຊັ້ນ. ເຂົາຈະເອົານ້ຳຕານໄປໃຫ້ ໝໍນັ້ນກໍຈັບປຶບ ໂອ້ຍ ເກືອຫວານ. ໄປບອກຕໍ່ ຂ້ອຍກິນມາແລ້ວ ເກືອຫວານ ວ່າຊັ້ນ ເກືອຫວານ. ໂອ້ຍ ທີ່ໄໜໄດ້ ຖືກຕົວະມາແມ່ນບໍ່? ຄັນຊັ້ນນີ້ນະ ເກືອຫວານຫຼືຂົມ? ເຄັມ. ບໍ່ຫວານບໍ່ຂົມ ມັນເຄັມ. ໃຜຊິເວົ້າຈັ່ງໃດກໍຕາມ ເກືອນີ້ເຄັມບໍ່? ເຄັມ. ເອົ້າ ສົມມຸດວ່າເຮົາໄດ້ຍິນມາວ່າເກືອຫວານ ເກືອຝາດ ສຸດທ້າຍແລ້ວເກືອຄືຫຍັງ? ເຄັມ. ອັນນີ້ຄືກັນ ທຳມະຊາດຂອງຈິດ ເກີດຂຶ້ນຕັ້ງຢູ່ດັບໄປ ເກີດຂຶ້ນຕັ້ງຢູ່ດັບໄປ ເກີດຂຶ້ນຕັ້ງຢູ່ດັບໄປຂອງມັນແບບນີ້ແຫຼະ. ບໍ່ມີໃຜຈະສາມາດເປີດໃຫ້ເຈົ້າເກີດ ປິດໃຫ້ເຈົ້າດັບ ບໍ່ມີຜູ້ໃດສາມາດ ແມ້ແຕ່ເປັນພະພຸດທະເຈົ້າແລ້ວກໍຕາມນະ ຕ້ອງແບບນີ້ໄດ໋. ມັນເກີດແລະດັບ ເກີດແລະດັບຂອງມັນ ຕ່າງແຕ່ວ່າຈິດຂອງພະອະລະຫັນນີ້ ມັນບໍ່ມີກິເລດ ກິເລດຈຶ່ງປຽບສະເໝືອນກັບຢາງໜຽວເນາະ. ເມື່ອເຂົ້ານີ້ມັນຍັງມີຢາງໜຽວຢູ່ ຍັງບໍ່ຖືກຂົ້ວ ຍັງບໍ່ຖືກບົດໃຫ້ລະອຽດ. ເຂົ້າທີ່ມີຢາງໜຽວຕົກລົງໄປໃນແຜ່ນດິນ ລົມກໍພັດເອົາຝຸ່ນມາປົກ ຝົນກໍຕົກລົງໃສ່ ເປັນຈັ່ງໃດ? ງອກບໍ່? ງອກຂຶ້ນອີກ. ຈິດຂອງພວກເຮົາມັນເປັນແບບນັ້ນ. ຢາງໜຽວຍັງມີຢູ່ ແຕ່ພະອະລະຫັນນີ້ບໍ່ມີຢາງໜຽວແບບນັ້ນຫັ້ນນະ. ບໍ່ມີຢາງໜຽວແລ້ວບໍ່ພໍ ແມ່ອອກ ຂົ້ວ ຂົ້ວຢ່າງດີ ຕາກແດດແລ້ວບໍ່ພໍເດ້ ຂົ້ວ ຕຳ ຕຳຈົນມຸ່ນລະອຽດແລ້ວລະ ຊັດໄປຕາມລົມ ມັນຍັງງອກບໍ່? ເປັນຫຍັງຄືບໍ່ງອກ? ຢາງໜຽວມັນຫາຍແລ້ວ. ສະນັ້ນ ພະອະລະຫັນຄືຜູ້ໝົດກິເລດ ບໍ່ແມ່ນຜູ້ວິເສດ. ເຂົ້າໃຈບໍ່? ພະອະລະຫັນບໍ່ແມ່ນຜູ້ວິເສດ, ພະອະລະຫັນຄືຜູ້ໝົດກິເລດ. ຄວາມວິເສດຂອງເພິ່ນຄືໝົດກິເລດເທົ່ານັ້ນ. ແຕ່ພະອະລະຫັນຍັງແກ່ບໍ່? ເຈັບບໍ່? ຕາຍບໍ່? ພັດພາກຈາກຂອງຮັກບໍ່? ພົບພໍ້ສິ່ງທີ່ບໍ່ໜ້າພໍໃຈບໍ່? ຕ່າງແຕ່ວ່າໃຈເພິ່ນບໍ່ເສຍຫາຍແລ້ວຊື່ໆ. ເພິ່ນຍັງຄືກັນໝົດ. ພະພຸດທະເຈົ້າເປັນຈັ່ງໃດຕອນນັ້ນຈະຕາຍ? ອານົນ ຕະຖາຄົດ ຫິວນ້ຳ ໄປເອົານ້ຳມາສັນດູ. ອ້າວ ຄືກຳນົດຫຍັງບໍ່ໄດ້ເລີຍ ພະພຸດທະເຈົ້າ. ໄຕລັກ ເກີດຂຶ້ນຕັ້ງຢູ່ດັບໄປ ບໍ່ທ່ຽງ ເປັນທຸກ ເປັນອະນັດຕາ ມັນເປັນແບບນີ້ແຫຼະ. ພະພຸດທະເຈົ້າຖືກພະເທວະທັດກິ້ງຫີນທັບບໍ່? ເຈັບບໍ່? ເອົາ ເປັນພະພຸດທະເຈົ້າ ອະລະຫັນຂັ້ນພະພຸດທະເຈົ້າ ຄືເຮັດໃຫ້ຕົວເອງເຊົາເຈັບບໍ່ໄດ້. ມັນເປັນແບບນີ້ເປັນທຳມະດາ, ແຕ່ເພິ່ນແຄ່ຮູ້ມັນວ່າ ອັນນີ້ເຈັບ, ອັນນີ້ເປັນເວທະນາຢ່າງໜຶ່ງໃນເວທະນາທັງສາມ ເກີດຂຶ້ນຕັ້ງຢູ່ດັບໄປແບບນີ້ເປັນທຳມະດາ. ເພິ່ນຮູ້ແຕ່ແບບນີ້ແມ່ອອກ. ແລ້ວເພິ່ນກໍບໍ່ຖືກ ບໍ່ເດືອດຮ້ອນຍ້ອນມັນ. ເຂົ້າໃຈບໍ່? ສົມມຸດວ່າຕອນນີ້ນະ ພໍ່ຂອງ ລືມຊື່ເພິ່ນແລ້ວນີ້ ຊິເອີ້ນຊື່ ແມ່ນີ້ນະ ແມ່ອອກນີ້ນະ ແມ່ອອກໃຈເນາະ. ແມ່ອອກໂຄລາເນາະ. ອ້າວ ຕອນນີ້ແມ່ອອກໂຄລານີ້ເສຍພໍ່ ທຸກບໍ່? ທຸກ. ແມ່ອອກເປັນຈັ່ງໃດຕອນນີ້? ແມ່ອອກບົວໃສເປັນຈັ່ງໃດ? ເສີຍເນາະ. ຄືວ່າຊິເສີຍຢູ່. ອັນພວກກິນເຫຼົ້າເມົາຢາຢູ່ກາງບ້ານນີ້ ເຂົາທຸກນຳແມ່ອອກບໍ່? ເປັນຫຍັງເຂົາບໍ່ທຸກ? ເຂົາບໍ່ໄດ້ຍຶດວ່າຂອງເຂົາ. ຄືກັນເລີຍ. ພະອະລະຫັນນີ້ບໍ່ຍຶດວ່າຮ່າງກາຍນີ້ເປັນຂອງຂ້ອຍແລ້ວ, ບໍ່ຍຶດວ່າຈິດໃຈນີ້ເປັນຂອງຂ້ອຍແລ້ວ. ຂ້ອຍກໍຮູ້ວ່າມັນເກີດຂຶ້ນ, ຕັ້ງຢູ່, ດັບໄປແບບນີ້, ມັນເປັນທຸກຕອນນີ້, ຕອນນີ້ມັນເປັນສຸກ, ແຕ່ຂ້ອຍບໍ່ໄດ້ຍຶດ. ເທົ່າຫັ້ນໜຶ່ງນະ ຄວາມເປັນອະລະຫັນນີ້ນະ. ແຕ່ວ່າແບບນີ້ມັນພິເສດ, ຍ້ອນຫຍັງລະ? ເພາະຄົນທຳມະດາເຮັດບໍ່ໄດ້. ເຂົ້າໃຈບໍ່? ບໍ່ແມ່ນພະອະລະຫັນລະ ໂອ້ ປະເສີດເລີດເລີຍ ອີ່ຫຍັງເອົາແທ້ເອົາວ່າ ມັນບໍ່ແມ່ນຈັ່ງຊັ້ນ. ເຂົ້າໃຈບໍ່? ເຂົ້າໃຈທີ່ວ່າເປັນພະອະລະຫັນ ແບບ ສົມມຸດວ່າພະພຸດທະເຈົ້າກໍຕັດສະຮູ້ຕອນອາຍຸ 36 ປີເນາະ. ແລ້ວເພິ່ນກໍຕ້ອງມີຈິດເມດຕາເພື່ອເກື້ອກູນ ກໍສະແດງວ່າຈິດເພິ່ນກໍເປັນພະອະລະຫັນ ແຕ່ວ່າຈິດເມດຕາເພິ່ນນີ້ກໍສາມາດ ອັນ ດຳເນີນຈິດຂອງເພິ່ນຫັ້ນນະ ຕໍ່ ກໍສະແດງວ່າພະອະລະຫັນກໍຕ້ອງມີຈິດແບບວ່າເຮັດນັ້ນໂນ່ນນີ້. ເອົ້າ ກໍແນ່ນອນ ພະອະລະຫັນກໍຕ້ອງກິນ. ຈິດທີ່ວ່າໄປນັ້ນໄປນີ້ ໄປເຮັດ ໄປຊ່ອຍເຫຼືອຄົນ ໄປຊ່ອຍເຫຼືອຄົນ. ແລ້ວເປັນຫຍັງ? ຄວາມໝາຍວ່າ ສະແດງວ່າພະອະລະຫັນກໍສາມາດທີ່ວ່າແບບ ກຳນົດ ຫຼືວ່າຈະໄປ ຈະຢຸດ ຈະຕໍ່ ຈະຈົບ ແບບຊີ້ນະ ຄວາມເຂົ້າໃຈແບບຊີ້ ເພາະວ່າເພິ່ນຕັດສະຮູ້ຕອນອາຍຸ 36 ເນາະ ແລ້ວເພິ່ນກໍຕ້ອງຊ່ວຍເຫຼືອຄົນ ແບບວ່າ ເພິ່ນກໍຕ້ອງແບບນັ່ງສະມາທິວ່າ ຜູ້ໃດຊິຕັດສະຮູ້ໄດ້ ຜູ້ໃດຊິຮູ້ແຈ້ງໃນທຳ ເພິ່ນກໍຕ້ອງມີຈິດໄປຊ່ວຍເຫຼືອເກື້ອກູນນະ. ອັນຄວາມເຂົ້າໃຈບ່ອນນີ້ເລີຍທີ່ວ່າ ຈິດຂອງພະອະລະຫັນແປວ່າຍັງໄປຕໍ່ ໄປຕໍ່ແບບວ່າ ໄປຕໍ່ເພື່ອເກື້ອກູນ ຫຼືເມດຕານະ ອັນຄວາມເຂົ້າໃຈຊີ້. ອ້າວ ແລ້ວມັນເຂົ້າໃຈຜິດບ່ອນໃດລະ? ແລ້ວມັນແຕກຕ່າງຈາກອັນອື່ນບ່ອນໃດ? ເອົາ ແມ່ອອກນີ້ກຳນົດໄດ້ບໍ່ວ່າ ມື້ອື່ນຂ້ອຍຊິໄປເຮືອນດີ ມື້ນີ້ຂ້ອຍຊິລ້າງຖ້ວຍ ແມ່ອອກກຳນົດໄດ້ບໍ່? ໄດ້ບໍ່? ອ້າວ ບໍ່ໄດ້ຈັ່ງໃດ? ຂ້ອຍຊິເຂົ້າຫ້ອງນ້ຳກໍເຮັດໄດ້ບໍ່? ແລ້ວພະອະລະຫັນຊິຕ່າງຫຍັງຈາກແມ່ອອກລະ? ຕ່າງກໍແຕ່ວ່າຈິດຂອງເພິ່ນມັນບໍ່ມີກິເລດ. ເມດຕາຍັງມີບໍ່? ມີ. ກະລຸນາຍັງມີບໍ່? ມີ. ຍ່າງຍັງຍ່າງບໍ່? ຍ່າງ. ນັ່ງເດ? ນັ່ງ. ຄັນມີຂອງແບ່ງໝູ່ບໍ່? ແບ່ງ. ແຕ່ວ່າບໍ່ໄດ້ຢຸດ ເຂົ້າໃຈບໍ່? ຕ່າງກັນແຕ່ວ່າອັນໜຶ່ງນະ. ບໍ່ແມ່ນ ໂອ້ຍ ພະອະລະຫັນລະບໍ່ເຮັດຫຍັງແລ້ວ ມັນບໍ່ແມ່ນ. ກໍຍັງວ່າພະອະລະຫັນນີ້ນະ ກໍຄືຄົນທົ່ວໄປ ຍັງມີຂັນຫ້າເໝືອນພວກເຮົາ, ຍັງມີຮູບຮ່າງກາຍ, ຍັງມີເວທະນາສຸກທຸກອຸເບກຂາ, ຍັງມີສັນຍາຈື່ຈຳ, ຍັງມີສັງຂານປຸງແຕ່ງ. ແຕ່ວ່າສັງຂານບໍ່ດີເພິ່ນລະແລ້ວ, ຄວາມໂລບ ຄວາມໂກດ ຄວາມຫຼົງ, ຍັງມີແຕ່ສັງຂານຝ່າຍດີ. ແລະ ສົມມຸດວ່າຈິດຕົວນີ້ ສົມມຸດວ່າ ເຖິງວ່າຈະບັນລຸແລ້ວ ແຕ່ວ່າຄວາມເມດຕາຍັງມີຢູ່. ສົມມຸດວ່າພະອະລະຫັນບາງອົງກໍແຈ້ງແຕ່ສະເພາະຕົນເນາະ ແຕ່ວ່າມີຈິດເມດຕາຢາກເກື້ອກູນອີກ ແຕ່ວ່າໄປຕໍ່ບໍ່ໄດ້ ເກີດບໍ່ໄດ້ ວ່າຄວາມ ໂອ້ຍ ອັນເວົ້າສ່ຳນີ້ ອັນນີ້ ອັນເພິ່ນເວົ້າມາທັງໝົດນີ້ ເພິ່ນຄືບໍ່ເກີດສ່ຳນີ້. ໂອ້ຍ ແມ່ອອກເອີຍ ຄັນເວົ້າແນວນີ້ແຕ່ດົນກໍແມ່ນເຂົ້າໃຈກັນແຕ່ດົນແລ້ວ. ຢາກໄປຕໍ່ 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 ແມ່ອອກຕ້ອງເຂົ້າໃຈແບບນີ້ວ່າ ມັນບໍ່ແມ່ນກຸສົນນີ້ນະ ກັບອະກຸສົນຫັ້ນນະ ມັນບໍ່ມີແລ້ວໃນໃຈຂອງພະອະລະຫັນ. ກຸສົນເປັນເຫດໃຫ້ເກີດເປັນສັດໃນສຸຄະຕິ ອະກຸສົນເປັນເຫດໃຫ້ເກີດໃນອະບາຍ. ແຕ່ເພິ່ນບໍ່ມີທັງກຸສົນ ບໍ່ມີທັງອະກຸສົນ. ແມ່ອອກຢ່າເຂົ້າໃຈວ່າເມດຕາຂອງເພິ່ນເປັນບຸນ ມັນບໍ່ແມ່ນໃດ. ເພິ່ນເອີ້ນວ່າກິລິຍາ ເຂົ້າໃຈບໍ່? ກິລິຍາ ພຽງແຕ່ເຮັດໄປເທົ່ານັ້ນ ແຕ່ບໍ່ສົ່ງຜົນອີ່ຫຍັງແລ້ວ ບໍ່ສົ່ງຜົນອີ່ຫຍັງແລ້ວເນາະ. ເຖິງເພິ່ນລະບໍ່ມີຄວາມຢາກໄປຕໍ່ແລ້ວ. ເຫັນບໍ່ ພະສາລີບຸດເວົ້າໄວ້ນະ ຂ້ອຍນີ້ເໝືອນກັບຄົນລ້ຽງງົວທີ່ລໍຖ້າຄ່າຈ້າງ. ຄ່າຈ້າງຂອງເພິ່ນຫຍັງ? ຄືການຕາຍ. ແຕ່ຂ້ອຍບໍ່ໄດ້ຢາກຕາຍ. ຂ້ອຍບໍ່ໄດ້ຢ້ານກົວຕໍ່ຄວາມຕາຍ. ບໍ່ແມ່ນວ່າຢາກຕາຍ ບໍ່ແມ່ນຢ້ານກົວຕໍ່ຄວາມຕາຍ ແຕ່ຂ້ອຍນີ້ເຮັດໜ້າທີ່ຊື່ໆ ເພາະຂ້ອຍຢູ່ດົນສ່ຳໃດ ປະໂຫຍດກໍເກີດຂຶ້ນແກ່ຄົນຫຼາຍສ່ຳຫັ້ນ. ແຕ່ວ່າເຊື້ອທີ່ຈະໃຫ້ຂ້ອຍເກີດໃໝ່ບໍ່ມີແລ້ວ ເພາະເກີດມັນເປັນທຸກ. ເພິ່ນກໍຍັງບອກວ່າ ຊາຕິປິທຸກຂາ ຄວາມເກີດເປັນທຸກ. ແຕ່ວ່າມີພຸດບາງນິກາຍ ນິກາຍມະຫາຍານ ເຂົາລະຄິດແບບແມ່ອອກຄິດນີ້ແຫຼະ. ພະອະລະຫັນກໍເກີດໄດ້ ແລ້ວກໍມາຊ່ອຍຄົນ ເພິ່ນວ່າ. ເກີດເປັນຫຍັງລະແມ່ອອກ? ພະພຸດທະເຈົ້າເວົ້າ ຊາຕິປິທຸກຂາ ເກີດແລ້ວຕ້ອງຫຍັງ? ຊະລາປິທຸກຂາ ຕ້ອງແກ່ເນາະ. ມະລະນຳປິທຸກຂັງ ຕ້ອງຕາຍອີກ ໄດ້ເປັນທຸກອີກ. ຄັນຊັ້ນຄວາມຄິດແບບນັ້ນຈຶ່ງເອີ້ນວ່າ ຄວາມຄິດທີ່ບໍ່ຖືກຕ້ອງ, ຄວາມເຫັນທີ່ຄາດເຄື່ອນ, ເອີ້ນວ່າເຫັນຜິດ. ຖ້າຫາກວ່າເຫັນອະລະຫັນຍັງເກີດ ແລ້ວເພິ່ນຈະໄປເກີດຢູ່ໃສລະ? ຄົນກໍມັກບອກວ່າແດນນິບພານ. ພະພຸດທະເຈົ້າບອກວ່າ ທາດດິນ, ທາດນ້ຳ, ທາດລົມ, ທາດໄຟ ບໍ່ມີໃນບ່ອນໃດ. ພະຈັນ, ພະອາທິດກໍບໍ່ປາກົດ, ດວງດາວກໍບໍ່ມີ, ຄວາມມືດກໍບໍ່ມີ. ໃນທີ່ນັ້ນນີ້ນະ ບໍ່ມີທັງຮູບ ບໍ່ມີທັງນາມ. ຜູ້ໃດເຂົ້າເຖິງແລ້ວບໍ່ມີຮູບບໍ່ມີນາມ. ໄອ້ຄຳວ່າບໍ່ມີຮູບບໍ່ມີນາມຄືຫຍັງ? ຮ່າງກາຍເປັນຫຍັງ? ເປັນຮູບ. ເວທະນາ ສັນຍາ ສັງຂານ ວິນຍານເປັນນາມ. ບໍ່ມີຮ່າງກາຍ ບໍ່ມີຈິດໃຈ ກໍໝາຍເຖິງບໍ່ມີສະຖານທີ່ນັ້ນເອງເນາະ. ເປັນຫຍັງມີເມດຕາຄືບໍ່ເກີດຕໍ່? ເພາະເກີດມັນເປັນທຸກ. ຂ້ອຍຢາກດັບຄວາມເກີດນີ້ແຫຼະ ຂ້ອຍຈຶ່ງພະຍາຍາມສັ່ງສົມບາລະມີ. ພະພຸດທະເຈົ້າເພິ່ນເປັນແບບນັ້ນ. ເນາະ ເມດຕາກໍມີຢູ່ ເປັນຫຍັງຄືບໍ່ເກີດມາຊ່ອຍຄົນອີກ? ເພິ່ນຄິດຫັ້ນນະ ເພິ່ນຢາກຖາມແບບນີ້ ແຕ່ວ່າເວົ້ານຳບັກຫຼວງຫຼອນຫຼາຍໆ. ຢາກຖາມວ່າແບບວ່າ ມີຄວາມເມດຕາ ແບບວ່າສົມມຸດວ່າຢາກຊ່ວຍ ແຕ່ວ່າພະອະລະຫັນບາງອົງກໍຊ່ວຍບໍ່ໄດ້ ແຍ່ງສະເພາະຕົນ ແຕ່ວ່າຢາກຊ່ວຍຜູ້ອື່ນ ແຕ່ວ່າຊ່ວຍບໍ່ໄດ້ ແລ້ວກໍເອົາຄວາມເມດຕານີ້ມາຢັ້ງຄືນອີກ. ຄວາມຄິດແບບນີ້ ຢາກຖາມແບບນີ້. ບໍ່ມີດອກ ບໍ່ມີ ເພາະວ່າເຊື້ອຂອງຄວາມເກີດມັນບໍ່ມີ. ແມ່ນຫຍັງເປັນເຊື້ອຂອງຄວາມເກີດ? ຕັນຫາ. ຄັນຕັນຫາຍັງມີຢູ່ ຕ້ອງເກີດແນ່ນອນ. ບໍ່ຢາກເກີດກໍຕ້ອງເກີດ. ຄັນຕັນຫາບໍ່ມີແລ້ວນີ້ນະ ຄວາມຢາກ ເອີ້ນວ່າຕັນຫາ ຢາກເກີດຈຶ່ງບໍ່ມີ. ເພາະວ່າຕັນຫາຄືຄວາມຢາກເກີດແມ່ນບໍ່? ກາມະຕັນຫາຢາກໃນຮູບ ສຽງ ກິ່ນ ລົດ ສຳຜັດ. ພະວະຕັນຫານີ້ຢາກເກີດ. ແນວຄວາມຢາກເກີດມັນບໍ່ມີໃນໃຈເພິ່ນແລ້ວ ເພິ່ນຊິໄປຢາກເກີດເຮັດຫຍັງ? ແຕ່ຂ້ອຍກໍຈະອະນຸເຄາະຈົນຮອດວາລະສຸດທ້າຍຂອງຂ້ອຍ. ແມ້ແຕ່ເຈົ້າໄດ້ໃຫ້ທານແກ່ຂ້ອຍ ເຈົ້າກໍຈະເກີດໃນສຸຄະຕິຕະຫຼອດຫຼາຍຮ້ອຍຫຼາຍພັນກັບໄດ້ແລ້ວ. ເພິ່ນກໍຈະຢູ່ໃຫ້ດົນທີ່ສຸດ ທີ່ເພິ່ນຈະຢູ່ໄດ້ຫັ້ນນະ. ແຕ່ວ່າຢ້ານຕາຍບໍ່? ບໍ່. ຢາກຕາຍບໍ່? ກໍບໍ່. ແຕ່ລໍຖ້າ ເພາະມື້ນັ້ນຄືມື້ທີ່ເພິ່ນເປັນສຸກທີ່ສຸດ. ຕອນທີ່ເພິ່ນລະກິເລດ ເພິ່ນເຊົາທຸກໃຈແຫຼະ. ຕອນເພິ່ນຕາຍມື້ໃດ ທຸກກາຍເພິ່ນກໍຈະບໍ່ມີ. ມື້ນັ້ນແຫຼະມື້ເພິ່ນໄດ້ຮັບຄ່າຈ້າງ ເພິ່ນວ່າ. ຕອນນີ້ຍັງລ້ຽງງົວໄປກ່ອນຕອນນີ້. ເອົາ ດີໆເດີ ຄຳຖາມນີ້ເດີ. ປະກາດຊື່ມຶງດູ ປະກາດຊື່ມຶງ ຜູ້ຖາມມຶງດູ. ນະມັດສະການພະອາຈານ ໃນກຳຂໍຖາມຊາດໜ້າມີແທ້ບໍ່? ອາດຕະມາກໍຈະໄດ້ໃຫ້ລາວອັດໄວ້ເລີຍນີ້ວ່າ ແມ່ກຳເດີເປັນຄົນຖາມເດີ. ອາຈານໄດ້ຄຳຕອບແບບໃດລະ? ອາດຕະມາເຄີຍໄປພະມ້າ ມີໂຍມຄົນໜຶ່ງລວຍໆ ນິມົນອາດຕະມາໄປວ່າ ອາຈານຄັບ ໄປພະມ້າກັບຜົມໄໝຄັບ? ໄປກາບໄຫວ້ເຈດີ ເພິ່ນວ່າ. ອາດຕະມາກໍບອກໄປ ເພາະບໍ່ມີເງິນເດ້. ຄັນໄປກັບຄົນມີເງິນ ເຂົາກໍຈະອຳນວຍຄວາມສະດວກ. ເຮົາບໍ່ມີເງິນຈັກກີບເນາະ. ແຕ່ອາດຕະມາໄມ່ມີອະໄລນະ ຜົມຈັດການໃຫ້ໝົດເລີຍຄັບ. ອາດຕະມາໄປສອງຮູບໄດ້ໄໝ? ໄດ້ຄັບ. ກໍໄປກັບໝູ່ອາດຕະມາ. ພໍໄປຮອດມັນດາເລ ເຂົາເຈົ້າໄປນອນໂຮງແຮມເນາະ ເຂົາເຈົ້າກໍມີອາຫານເຊົ້າໃຫ້ນະ. ເພິ່ນກໍຕ້ອງມາປະຄົງປະເຄນ. ມັນຄືຍາກເດ້ວ່າພະພວກເນີ້ຍ ຈັບກິນເອງກໍບໍ່ໄດ້ ຕ້ອງປະຄົງປະເຄນ. ກໍເລີຍຖາມເພິ່ນວ່າ ເພິ່ນກໍເຊື່ອພະພຸດທະເຈົ້າບໍ່? ເຫຼື້ອມໃສໃນພະພຸດທະເຈົ້າບໍ່? ເຊື່ອ ເຫຼື້ອມໃສໃນພະພຸດທະເຈົ້າ. ແມ່ເພິ່ນນີ້ກໍຮຽນອະພິທຳບັນດິດ ຮຽນອະພິທຳ 7 ປີ ອະພິທຳບັນດິດນະ ອະພິທຳເຈັດຄຳພີຫັ້ນນະ. ເພິ່ນລະບອກວ່າ ແຕ່ຂ້ານ້ອຍບໍ່ເຊື່ອຊາດໜ້າ ເພິ່ນວ່າ ຕາຍແລ້ວກໍແລ້ວ. ຂ້ານ້ອຍເຊື່ອພະພຸດທະເຈົ້າວ່າເຮັດດີໄດ້ດີ ແຕ່ບໍ່ເຊື່ອວ່າມີຊາດໜ້າ. ອາດຕະມາກໍເລີຍຖາມວ່າ ເປັນຫຍັງພໍ່ອອກຈຶ່ງບໍ່ເຊື່ອ? ຂ້ານ້ອຍບໍ່ເຫັນ ລາວວ່າ. ໂອ້ ມັນກໍແມ່ນຄວາມລາວເດ້ເນາະ. ອັນແນວບໍ່ເຫັນນີ້ບໍ່ເປັນຕາເຊື່ອເດ້ເນາະ. ອາດຕະມາກໍເລີຍຖາມວ່າ ມື້ອື່ນມີບໍ່? ພໍ່ອອກວ່າ ມີ ລາວວ່າ. ມື້ວານນີ້ເດ? ມື້ວານກໍມີ. ເຈົ້າເຫັນບໍ່? ບໍ່ເຫັນ. ເອົ້າ ຄືເຊື່ອວ່າມີ? ເອົ້າ ກໍມັນກົດເກນມັນແບບນັ້ນເດ້. ເພິ່ນເລີ່ມຈະຖິ້ມໃສ່ກົດເກນແລ້ວບັດນີ້. ອາດຕະມາກໍພະຍາຍາມຈະບອກວ່າ ຊາດແລ້ວເຮົາເບິ່ງບໍ່ເຫັນກໍຕາມ, ຊາດໜ້າເຮົາເບິ່ງບໍ່ເຫັນກໍຕາມ, ແຕ່ມັນກໍມີຂອງມັນຢູ່ແບບນັ້ນສຳລັບຄົນທີ່ຍັງມີກິເລດ. ຄືມື້ວານນີ້ແຫຼະ ເຮົາບໍ່ເຫັນມັນແລ້ວຕອນນີ້ ມື້ວານນີ້ ແມ່ນບໍ່? ມື້ອື່ນເຫັນຫຼືຍັງ? ແຕ່ມີບໍ່? ຄືກັນ. ອາດຕະມາກໍເລີຍພະຍາຍາມເວົ້າໄປນີ້ ພໍ່ອອກ ຫາກວ່າຄົນຕາບອດຄົນໜຶ່ງມາລົມກັບພໍ່ອອກ, ພໍ່ອອກລະໄປຊີ້ໃສ່ວ່າ ອັນນັ້ນສີແດງ, ອັນນັ້ນສີເຫຼືອງ, ອັນນັ້ນສີຂຽວ. ແຕ່ຄົນຕາບອດບອກວ່າ ຂ້ອຍບໍ່ເຊື່ອ, ຂ້ອຍບໍ່ເຫັນ, ມີແຕ່ສີດຳ. ຄົນຕາບອດຄິດຖືກຫຼືຄິດຜິດ? ເຂົາກໍຄິດຖືກແບບເຂົາ ແມ່ນບໍ່? ແຕ່ຄວາມຈິງແດງ ເຫຼືອງ ຂຽວມີບໍ່? ມີ. ຕ້ອງຖ້າໃຫ້ຄົນຕາບອດເຊື່ອບໍ່ ຈັ່ງຄ່ອຍມີສີແດງ ສີຂຽວ ສີເຫຼືອງ? ບໍ່. ເຈົ້າຈະເຊື່ອຫຼືບໍ່ເຊື່ອບໍ່ມາກ່ຽວດອກ. ເຈົ້າຈະເຊື່ອວ່າມີຫຼືບໍ່ມີບໍ່ກ່ຽວ. ມັນມີຂອງມັນຢູ່ແບບນັ້ນ. ຄືມື້ອື່ນກັບມື້ວານນີ້ແຫຼະ. ອັນນີ້ຄືກັນແຫຼະ. ແມ່ກຳຖາມວ່າ ຊາດໜ້າມີບໍ່? ຄັນຊາດໜ້າຂອງພະອະລະຫັນແມ່ນບໍ່ມີ. ຄັນຊາດໜ້າຂອງຜູ້ທີ່ຍັງມີກິເລດ ແມ້ແຕ່ເປັນອະນາຄາມີແລ້ວກໍຍັງມີ. ພວກເຮົາຊື່ວ່າເປັນສຳພະເວສີ. ພວກເຮົານີ້ຊື່ວ່າເປັນສຳພະເວສີ ແປວ່າຫຍັງ? ຜູ້ສະແຫວງຫາບ່ອນເກີດ. ພະອະນາຄາມີຍັງສະແຫວງຫາບ່ອນເກີດບໍ່? ກໍຍັງຢາກໄປເກີດໃນພົມມະໂລກຢູ່. ເອີ້ນວ່າສຳພະເວສີ. ພວກເຮົານີ້ຍັງຢາກເກີດອີກບໍ່? ພວກເຮົານີ້ ບໍ່, ຈັ່ງໄດ້ສາທຸເດີ ສາທຸເດີຢູ່, ເຮັດບຸນຕອນໃດກໍໄດ້. ຢ່າໄປຕົວະກັນ. ມັນຢາກເລິກໆຢູ່ໃນໃຈຫັ້ນແຫຼະ, ແຕ່ວ່າເຮົາມາຕົວະຕົວເອງຊື່ໆ. ຕອນນີ້ ຕອນຟັງທຳເລີຍຄື ຂ້ອຍເປັນຜູ້ຟັງທຳມາແລ້ວ, ບັນດິດຢ້ານການເກີດ, ຄົນພານຢ້ານການຕາຍ, ເພິ່ນວ່າ. ຂ້ອຍກໍຕ້ອງບໍ່ຢາກເກີດ. ທີ່ໄຫນໄດ້ ເລິກໆໃນໃຈເພິ່ນວ່າ ສາທຸເດີ ເກີດຊາດໃດກໍຂໍໃຫ້ຂ້ອຍເປັນອັນນີ້ເປັນອັນນັ້ນພຸ້ນນາ, ຍັງຢາກເກີດຢູ່. ເຮົາບໍ່ທັນມັນດອກ ກິເລດນີ້ ມັນສະຫຼາດກວ່າເຮົາ. ເຈົ້າຈົບປະລິນຍາເອກມາ ມັນກໍຍັງຈົບປະລິນຍາເອກນຳເຈົ້າຢູ່ ແລ້ວມັນສອນປະລິນຍາເອກພ້ອມ. ສະນັ້ນເນາະ ພວກເຮົາຈຶ່ງຊື່ວ່າສຳພະເວສີ ຍັງຊອກຫາບ່ອນເກີດຢູ່. ກິເລດຜູ້ໃດມັນເປັນຕົວຊອກ ບໍ່ແມ່ນເຮົາເດ້ນີ້ໃດ ມັນຍັງຊອກຫາບ່ອນເກີດ. ພຸດທະເຈົ້າເລີຍບອກວ່າສຳພະເວສີຄືພວກນີ້ ບໍ່ແມ່ນຕາຍແລ້ວເປັນວິນຍານລ່ອງລອຍຈັ່ງເອີ້ນສຳພະເວສີ ບໍ່ແມ່ນເດ້. ນີ້ແຫຼະ ພວກເຮົານີ້ແຫຼະເອີ້ນວ່າສຳພະເວສີແຫຼະ ຍັງຊອກຫາບ່ອນເກີດຢູ່ນີ້. ເຂົ້າໃຈບໍ່? ສະແດງວ່າຊາດໜ້າມີບໍ່ລະ? ໃຫ້ເຂົາຖາມ ເຮົາກໍຖາມເຂົາຄືນ ມື້ອື່ນມີບໍ່? ຖາມເຂົາແບບນີ້. ເຈົ້າເຊື່ອບໍ່ລະວ່າມື້ອື່ນມີ? ຂ້ອຍບໍ່ເຊື່ອ ແຕ່ມັນກໍມີ. ຂ້ອຍເຊື່ອ ມັນກໍມີຄືເກົ່າ. ບໍ່ຢູ່ທີ່ຄວາມເຊື່ອຂອງຜູ້ໃດ. ມັນເປັນວັດຕະຈັກຂອງໂລກນີ້ ມັນເປັນວັດຕະຈັກ ມັນກໍໝູນໄປຂອງມັນຢູ່ແບບນີ້ແຫຼະ. ແກ່ ເຈັບ ຕາຍ ເກີດ ແກ່ ເຈັບ ຕາຍ ເກີດ ແກ່ ເຈັບ ຕາຍ ຢູ່ແບບນີ້ ຕ່າງແຕ່ວ່າຈະເກີດຢູ່ບ່ອນໃດ. ຊາດໜ້າຂອງເຈົ້າອາດຈະຢູ່ນະລົກ, ຊາດໜ້າຂອງບາງຄົນອາດຈະຢູ່ສະຫວັນ, ຊາດໜ້າບາງຄົນອາດຈະຢູ່ເປດວິໄສ, ຊາດໜ້າຂອງບາງບຸກຄົນອາດຈະກຳເນີດເດຍລະສານ, ຊາດໜ້າຂອງບາງບຸກຄົນອາດຈະພົມມະໂລກ ຫຼືອາດຈະມະນຸດ ແລ້ວແຕ່. ແຕ່ວ່າມີແນ່ນອນສຳລັບຜູ້ທີ່ຍັງບໍ່ລະກິເລດເນາະ. ຕອບສອງແງ່ເນາະ. ຄັນຊາດໜ້າຂອງອະລະຫັນບໍ່ມີ, ຄັນຊາດໜ້າຂອງຄົນຍັງມີກິເລດມີ. ມີອີກບໍ່? ຂໍໂອກາດຖາມ ຂ້ານ້ອຍຂໍໂອກາດຖາມພະອາຈານ ຄົນທີ່ວ່າຕາຍແລ້ວ ເພິ່ນ ຫຼັງຈາກເພິ່ນຕາຍແລ້ວ ເພິ່ນຈະຮູ້ວ່າເພິ່ນຕາຍ ແລ້ວເພິ່ນຈະໄດ້ເກີດແບບໃດ? ເພິ່ນຕາຍໄປແລ້ວວ່າເພິ່ນຈະເກີດພາຍໃນ 7 ມື້ບໍ່ ຫຼືວ່າຕ້ອງລໍອີກເປັນ ຕາຍປຸບເກີດປັບ ເໝືອນຫຼັບແລ້ວຕື່ນເນາະ. ຕາຍປຸບເກີດປັບ ເໝືອນຫຼັບແລ້ວຕື່ນ. ບໍ່ມີດອກເດີ ອັນຄວາມເຊື່ອວ່າເປັນວິນຍານລ່ອງລອຍ ອັນນັ້ນນະ ມັນບໍ່ເຄີຍມີວິນຍານລ່ອງລອຍ ມີແຕ່ວ່າຕາຍແລ້ວໄປເກີດເປັນເຜດ ເຮົາເລີຍເອີ້ນມັນວ່າຜີ ເອີ້ນວ່າວິນຍານ. ຕາຍໄປແລ້ວໄປເກີດເປັນຍັກ ເຮົາເລີຍເອີ້ນວ່າຜີ ວ່າວິນຍານ. ຄວາມຈິງລະຂັນຫ້ານະ ມັນເກີດຂຶ້ນ. ວິນຍານນີ້ເປັນຮູບຫຼືເປັນນາມ? ວິນຍານນີ້ເປັນຮູບຫຼືເປັນນາມ? ເອົາ ເຈົ້າເຫັນມັນໄດ້ຈັ່ງໃດ ເຫັນນາມ? ເຫັນມັນກໍເຫັນແຕ່ຮູບຫັ້ນແຫຼະ ແມ່ນບໍ່? ຂີ້ຕົວະຕົວເອງອັນນີ້ນະ ອັນນີ້ຂີ້ຕົວະຕົວເອງອີກແລ້ວ. ສະນັ້ນເນາະ ເຂົາເກີດແລ້ວແມ່ອອກ ຕ່າງແຕ່ວ່າເຂົາໄປເກີດເປັນຫຍັງ. ບາງຄົນໄປເກີດເປັນເຜດ ບາງຄົນໄປເກີດເປັນຍັກ ເປັນເທວະດາ ເປັນອະສຸລະກາຍ ຍັງຫວງແຫນ ຍັງຜູກພັນກັບບຸກຄົນ ຫຼື ສະຖານທີ່ ວັດຖຸສິ່ງຂອງຢູ່ ກໍເລີຍຍັງກ່ຽວຍັງວົນຢູ່ຫັ້ນ. ແຕ່ເກີດແລ້ວ ເກີດເປັນອະມະນຸດ ບໍ່ໄດ້ໄປເກີດເປັນຄົນຢູ່ໃນທ້ອງແມ່ ບໍ່ໄດ້ເກີດໃນນັ້ນເນາະ ເຂົ້າໃຈປະ? ເຄີຍມີເດ້ ສະໄໝພຸດທະການພຸ້ນ ມີໂຍມຄົນໜຶ່ງໄດ້ເສື້ອຜ້າມາໃໝ່ໆ. ເປັນໃດ ຄົນໄດ້ເສື້ອຜ້າໃໝ່ງາມໆ ກໍຊົມເນາະ ນຸ່ງໄດ້ເທື່ອສອງເທື່ອໜຶ່ງຕາຍ ແມ່ອອກເອີຍ. ເປັນໃດລະ ຕາຍຕອນນັ້ນນະ ໄປເກີດເປັນເຜດ ຕາຍປຸບເກີດເປັນເຜດປັບເລີຍ. ເພິ່ນກໍຍັງວົນຢູ່ນຳອັນນັ້ນແຫຼະ ໃຈເພິ່ນບໍ່ດີ ຫວງແຫນຜ້ານະ ເຂົາກໍເອົາຊາກສົບໄປຖິ້ມ. ສະໄໝກ່ອນເຂົາບໍ່ຈູດຊັ້ນເດ້ ແມ່ອອກເອີຍ. ບາງຄົນເຊື່ອຖືວ່າຈູດແລ້ວດີ ເຂົາກໍຈູດ ບາງຄົນເຂົາກໍໄປຖິ້ມ. ສະນັ້ນໃນສະໄໝພຸດທະການ ປ່າຊ້າມີສອງແບບ ປ່າຊ້າຜີສຸກກັບປ່າຊ້າຜີດິບ. ຄັນປ່າຊ້າຜີດິບນີ້ເຂົາເອົາໄປຖິ້ມເລີຍ ຄັນປ່າຊ້າຜີສຸກຄືເຜົາເນາະ. ທີນີ້ເຂົາກໍເອົາໄປຖິ້ມຢູ່ປ່າຊ້າຜີດິບ. ພະເຫັນຜ້າ ແມ່ອອກ ກ່ອນຈະໄດ້ຜ້າຜືນໜຶ່ງໃສ່ ບໍ່ແມ່ນງ່າຍ ສະໄໝພຸດທະການນະເນາະ. ໄປຊອກຜ້າຢູ່ປ່າຊ້າ ພະນີ້ກໍໄດ້ ຮ່າງກາຍມາຕາຍນຳມື້ສອງມື້ ມັນບໍ່ຄັນເນົ່າອະ. ລາວໄປເຫັນຜ້າພະ ວັນນີ້ກໍໄປດຶງແລ້ວເນາະ ດຶງແລ້ວເອີ້ນວ່າຊັກອອກມາ ເຮົາເອີ້ນວ່າຊັກບັງສະກຸນ. ບໍ່ແມ່ນເອົາ ຂໍຖວາຍຜ້າບັງສະກຸນນີ້ແກ່ສົງ ແລ້ວເອີ້ນວ່າຊັກບັງສະກຸນ ມັນບໍ່ແມ່ນໃດ໋ ແມ່ອອກເອີຍ. ຄັນຖວາຍແລ້ວບໍ່ເອີ້ນວ່າບັງສະກຸນ ຄັນບັງສະກຸນແລ້ວບໍ່ມີການຖວາຍ. ດຽວນີ້ຄວາມເຂົ້າໃຈເຮົາມັນພ້ຽນຈາກຄວາມຈິງກັນໄປໝົດເລີຍເດ້. ບັງສຸກຸນແປວ່າເປື້ອນຝຸ່ນ ຫຼື ບໍ່ມີເຈົ້າຂອງ ບໍ່ມີຜູ້ຖວາຍ. ຄັນຕອນບໍ່ຕ້ອງຖວາຍຫຍັງ ເອົາໄປວາງໄວ້ໃກ້ໆ ອັນໂລງສົບຕອນເຂົາໄວ້ປ່າຊ້າລະ ພະອອກໄປພິຈາລະນາເອົາ ເອີ້ນວ່າບັງສະກຸນໄດ້ອັນນັ້ນ. ອັນນີ້ນະ ປັງສຸກູລະຈີວະລານິ ສັງຄັດສະເທມະຢູ່ ຂໍຖວາຍຜ້າບັງສະກຸນແກ່ສົງ. ມັນຖວາຍແນວໃດ? ຖວາຍກໍບໍ່ເປັນບັງສະກຸນນະ ດຽວນີ້ ບັງສະກຸນກໍບໍ່ເປັນຖວາຍ ກໍເລີຍເຂົ້າໃຈພ້ຽນກັນໄປເບິດຫັ້ນນະ. ແຕ່ກໍບໍ່ແມ່ນຄວາມຜິດອີ່ຫຍັງເຮ່ງຮ້າຍດອກ ແຕ່ວ່າເຂົ້າໃຈຜິດຊື່ໆ. ພະອົງນີ້ເພິ່ນກໍໄປຊັກບັງສະກຸນ ດຶງເອົາຜ້າແມ່ໝອນ ເຜດມັນກໍເຂົ້າສິງອັນຮ່າງເກົ່າມັນນັ້ນແຫຼະເນາະ. ຂອງຂ້ອຍ ເພິ່ນວ່າ. ພະກໍບໍ່ໄດ້ສົນ ເອົາຕີນຖີບອອກ ພະກໍໄດ້. ຂອງເຈົ້າກໍໄດ້ ເຈົ້າຕາຍແລ້ວ. ເຂົາບໍ່ຢ້ານຜີສະໄໝກ່ອນນະ. ໄອ້ພວກເຮົານີ້ສອນໃຫ້ລູກຫຼານຢ້ານຜີນະ. ຢ້ານຜີເດ້ລູກ ຢ່າໄປເດ້ ແມວໂພງເດ້ລູກ ຜີກິນຕັບເດ້ ປອບກິນໄສ້ເດ້. ໂອ້ຍ ມັນກໍຢ້ານລະບໍ ຄັນສອນມັນແຕ່ນ້ອຍປານນັ້ນ. ຝຣັ່ງມັງຄ່າບໍ່ເຫັນມັນຢ້ານຜີອີ່ຫຍັງ ພໍ່ແມ່ບໍ່ມາສອນຜີ ແມ່ນບໍ່? ຄົນສະໄໝກ່ອນກໍແນວນັ້ນ ເຂົາບໍ່ສອນແບບນັ້ນ. ພະກໍເລີຍບໍ່ຢ້ານຜີ ຕີນຖີບອອກເລີຍ ດຶງເອົາແຕ່ຜ້າ. ມັນກໍຍ່າງນຳອະ ມັນສິງເຂົ້າອັນຮ່າງກາຍໃນຍ່າງນຳ. ຈົນເປັນເຫດໃຫ້ພະນີ້ນະ ເພິ່ນຫ້າມໄດ້ ບໍ່ໃຫ້ໄປຊັກບັງສະກຸນ ທີ່ຮ່າງກາຍຍັງຕາຍບໍ່ຮອດ 3 ມື້ເດ້ ຕາຍບໍ່ເກີນ 3 ມື້ນີ້ ບໍ່ໃຫ້ໄປຊັກບັງສະກຸນເດ້ເນາະ. ຕ້ອງໃຫ້ມັນເນົ່າກ່ອນ ຫຼືເກີນ 3 ມື້ໄປກ່ອນ ຈັ່ງຄ່ອຍໄປຊັກບັງສະກຸນໄດ້. ອັນເຮົາກໍເລີຍໄປບອກວ່າ ເດ້ ເປັນວິນຍານລ່ອງລອຍ ເຮົາຈະເວົ້າອີກແຫຼະ. ອັນນີ້ຄວາມຈິງແລ້ວມັນບໍ່ແມ່ນວິນຍານລ່ອງລອຍ ມັນຕາຍແລ້ວໄປເກີດເປັນເຜດ ເຮົາເລີຍເອີ້ນມັນວ່າຜີ ເອີ້ນວ່າວິນຍານ. ເປັນຫຍັງຈະເອີ້ນມັນວ່າຜີອະ? ຜີແປວ່າສິ່ງທີ່ໜ້າຢ້ານກົວ. ພາສາບາລີເພິ່ນໃຊ້ຄຳວ່າ ປີສາຈະ. ພາສາລາວອ່ານທັບສັບວ່າປີສາດ. ເອີ້ນວ່າປີສາດ ອ່ານທັບສັບເດ້. ພາສາບາລີຕ້ອງອ່ານວ່າປີສາຈະ ພາສາລາວອ່ານວ່າປີສາດ ພາສາໄທກໍອ່ານຄືກັນ. ອ່ານໄປອ່ານໄປອ່ານມາ ເອີ້ນໄປເອີ້ນມາ ເອີ້ນພ້ຽນບາດນີ້ ເປັນຜີສາດ. ບໍ່ເອີ້ນວ່າປີສາດ ເອີ້ນວ່າຜີສາດ. ເອີ້ນໄປເອີ້ນມາ ໂອ້ຍ ມັນຫຍຸ້ງເວີຍ ເອີ້ນຫຼາຍໂຕນີ້ ເອີ້ນຜີ ໂອ້ ງ່າຍດີ ແມ່ນບໍ່? ອ້າວ ແມ່ເພັດສະໝອນ ເພິ່ນວ່າ ເອີ້ນໄປເອີ້ນມາເຫຼືອແຕ່ແມ່ໝອນ ແມ່ນບໍ່? ແມ່ບົວໃສ ເອີ້ນໄປເອີ້ນມາແມ່ໃສ ເພິ່ນວ່າ ງ່າຍດີບໍ່ຄົນລາວ? ອັນນີ້ຄືກັນ ວັດຕະຈັກຂອງການເອີ້ນມັນ ແລ້ວກໍກາຍມາເປັນຜີ ແປວ່າສິ່ງທີ່ໜ້າຢ້ານກົວ. ເຮົາຢ້ານອັນໃດ ເຮົາລະວ່າອັນນັ້ນເປັນຜີ. ຢ້ານຕົວງູກໍວ່າຜີເງືອກ ແມ່ນບໍ່? ບາດຕົວເອງບໍ່ຢ້ານລະ ພະຍານາກ ເພິ່ນວ່າ ອັນດຽວກັນ. ແມ່ນບໍ່? ຢ້ານອັນໃດລະວ່າອັນນັ້ນ. ເທວະດາເຫາະລົງມາ ຜີມາ ເພິ່ນວ່າ ເພິ່ນຢ້ານເດ້. ຄວາມຈິງກໍຄືເທວະດາ. ຈັ່ງຊັ້ນເດີ ບໍ່ມີເດີ ວິນຍານລ່ອງລອຍຫັ້ນນະເດີ. ຕາຍປຸບເກີດປັບເລີຍ. ບໍ່ມີຖ້າ 3 ມື້ 7 ມື້ 9 ມື້ 10 ມື້ 100 ວັນ 1000 ມື້ ບໍ່ມີ. ອັນນີ້ມີຄວາມເຂົ້າໃຈຜິດທີ່ສຸດເລີຍ. ຄັນຈະບອກວ່າເປັນມິດສາທິດຖິກໍແມ່ນເນາະ. ປ່ຽນຊະໄດ໋ທິດຖິພວກເຮົາແບບນັ້ນນະ. ອ້າວ ແລ້ວອາຈານເປັນຫຍັງຕ້ອງເຮັດບຸນຫາລະ? ເອົາ ກໍມັນໄປເກີດເປັນເຜດນະ. ຄັນເຈົ້າບໍ່ເຮັດບຸນຫາ ມັນກໍກິນອີ່ຫຍັງບໍ່ໄດ້ອະ ຢູ່ພົບຂອງເຜດຫັ້ນນະ. ລໍຖ້າແຕ່ບຸນທີ່ຍາດພີ່ນ້ອງເຮັດບຸນແລະອຸທິດໃຫ້ ໄດ້ອະນຸໂມທະນາ ຈຶ່ງໄດ້ຢູ່ໄດ້ກິນນະ. ພວກນັ້ນ ພວກທີ່ໄດ້ຢູ່ໄດ້ກິນ. ພວກໄປເປັນສັດນະລົກ ໂອ້ຍ ບໍ່ມີທາງ. ເຮັດບຸນຕັ້ງ 20 ປີ ມັນຢູ່ນະລົກພຸ້ນ ມັນກໍບໍ່ໄດ້ຮັບດອກ. ແຕ່ບຸນເປັນຂອງໃຜ? ກໍບຸນຜູ້ເຮັດນັ້ນແຫຼະ ບຸນຜູ້ເຮັດນັ້ນ. ຊັ້ນເນາະ ຕາຍປຸບຕ້ອງເກີດປັບ. ເອົາເວົ້າຢູ່ ຕາຍປຸບເກີດປັບ ເໝືອນຫຼັບແລ້ວຕື່ນ. ບາງຄົນກໍຍັງວ່າ ແມ່ອອກບີ້ນີ້ຊິເຊື່ອ ບາງຄົນຊິເຊື່ອພະພຸດທະເຈົ້າອະ. ຄັນເອົາບາງຄົນມາເວົ້າ ມັນ ໂອ້ຍ ມີຮອດ 100 ຄົນ 1000 ຄົນ ກໍຄິດໄປຮ້ອຍແນວພັນແນວ. ພະພຸດທະເຈົ້ານີ້ເພິ່ນຮູ້ຄວາມຈິງ ເພິ່ນເລີຍເວົ້າຫຼັກຄວາມຈິງໃຫ້ຟັງ. ເຮົາຈະໄປເອົາຜູ້ນີ້ຄືເວົ້າແນວນັ້ນ ອາຈານຜູ້ນີ້ຄືເວົ້າອັນນັ້ນ ບໍ່ຈົບບໍ່ສິ້ນດອກ. ໄອ້ຄົນມີກິເລດໄປເວົ້າ. ຄັນເຮົາບໍ່ເອົາບັນທັດຖານຂອງພະພຸດທະເຈົ້າ ເຮົາກໍບໍ່ແມ່ນຄົນພຸດດອກ ແມ່ນບໍ່? ພະພຸດທະເຈົ້ານີ້ເພິ່ນຮູ້ແຈ້ງຕາມຄວາມເປັນຈິງ ແລະ ບອກຄວາມຈິງ. ເຈົ້າຈະຄິດແນວໃດກໍຕາມ ຄືອາດຕະມາເວົ້າແຫຼະ ຄົນຈະຄິດວ່າເກືອຂົມ ເກືອຝາດ ເກືອຈາງ ຄິດໄປໂລດ ເວົ້າໄປໂລດ ແຕ່ເກືອມັນກໍຄືເຄັມ. ອັນນີ້ຄືກັນ ເຈົ້າຄິດແບບໃດກໍຕາມ ແຕ່ຕາຍແລ້ວມັນຕ້ອງເກີດແນ່ນອນ. ບໍ່ມີພົບໃນລະຫວ່າງ. ພະພຸດທະເຈົ້າປະຕິເສດໄວ້ເລີຍວ່າບໍ່ມີພົບໃນລະຫວ່າງເນາະ. ເອົາ ຜູ້ນັ້ນເວົ້າອີກແລ້ວ ອາຈານເອີຍ ຢ່າເຂົ້ານາແມ່ອອກບີ້. ຈະໄປໄຂວ້ເຂຂະໜາດນັ້ນແມ່ນບໍ່ເຂົາເນາະ? ປານນີ້ຄືກັນ ອາດຕະມາມັກເວົ້າເລື້ອຍໆ. ພໍ່ແມ່ສັ່ງສອນແຕ່ນ້ອຍຈົນເຖົ້າ ບໍ່ຍອມເຊື່ອ. ໝໍດູທ້ວງບາດດຽວ ໄປນຳເຂົາໄອ້ຕ້ອຍເລີຍ. ວ່າມັນຄືມາປຶກແທ້ພວກເຮົານີ້ເນາະ. ພໍ່ແມ່ສອນແທ້ສອນວ່າແຕ່ນ້ອຍ ສອນໃຫ້ເປັນຄົນດີ ບໍ່ຍອມຟັງແມ່ອອກ. ໝໍດູທ້ວງບາດດຽວ ໄປຂາຍລົດກະບະເລີຍ. ດິນຕອນນັ້ນກໍຂາຍວ່າຊັ້ນ ບໍ່ດີດິນເຈົ້າຫັ້ນນະ ເພິ່ນວ່າ ຜີຢູ່ຫັ້ນ ເພິ່ນໄດ້ ເພິ່ນເວົ້າ. ກໍໄປລະ ຮ້ອຍແປດພັນປະການ. ຄັນຊັ້ນກໍໜັກແໜ້ນເດີ ຈິດໃຈຫັ້ນເດີ. ຮຽນທຳມະມາຂະໜາດນີ້ ຟັງທຳມະມາຂະໜາດນີ້ ໃຈບໍ່ໜັກແໜ້ນນີ້ ໂອ້ຍ ບໍ່ໄດ້ເດ້. ອາຈານ ຂ້ານ້ອຍມີຄຳຖາມ ປະສົບການຈິງ ສະໄໝຍັງນ້ອຍ ວ່າຢູ່ນຳແມ່ຢູ່ບ້ານ ອັນແບບພໍ່ລຸງລາວຕາຍແລ້ວເນາະ ຕາຍດົນແລ້ວ ລະອັນ ບັດນີ້ອັນ ແມ່ຫັ້ນເປັນຄົນທີ່ວ່າບໍ່ມັກກິນເຫຼົ້າກິນຢາ ແຕ່ວ່າບັດອັນວິນຍານມາສິງຫັ້ນນະ ວ່າລຸງມາສິງຫັ້ນນະ ແລ້ວກໍກິນເຫຼົ້າ ກິນເຫຼົ້າອັນແກ້ວນ້ຳດື່ມ 500 ມິລລິລິດ ເກືອບເບິດເລີຍ. ແລ້ວກະເອື້ອຍນ້ອງເຂົາເຈົ້າຕິດກັນ ແລ້ວກະດ່າ ເວົ້າວ່າຜູ້ນັ້ນເປັນຈັ່ງຊັ້ນຈັ່ງຊີ້ອີ່ຫຍັງນະ ແລ້ວກະນ້ອຍກະສົງໄສວ່າ ມັນມີຈິງຫວາ ເຂົ້າແທ້ບໍ່ຫັ້ນນະ. ແຕ່ວ່າບັດກິນແລ້ວ ບັດວິນຍານອອກຫັ້ນນະ ມັນກະລົ້ມລົງແງະ ແລ້ວກະເມື່ອຍເພຍລຸກບໍ່ໄດ້ຫັ້ນນະ. ຊິຖາມວ່າ ຜີສິງມີແທ້ບໍ່? ຊິຖາມແບບນີ້ບໍ່? ຜີເຂົ້າແທ້. ນີ້ໆ ແມ່ອອກ ໄດ້ວ່າວິນຍານນະເຂົ້າຮ່າງຄົນ. ໃຫ້ຖິ້ມຄຳວ່າວິນຍານຊະ. ກໍບອກແລ້ວເດ້ວ່າ ມັນບໍ່ແມ່ນແຕ່ວິນຍານ ມັນຂັນຫ້ານັ້ນ ດຽວນີ້ໄປເນາະ. ຢ່າວ່າແຕ່ຄົນທຳມະດາ ມີຄັ້ງໜຶ່ງ ພະອະລະຫັນເດ້ ພະໂມກຄັນລານະ ເພິ່ນສັນອາຫານແລ້ວປຶບ ເພິ່ນກໍຍ່າງຈົງກົມ ແຕ່ຮູ້ສຶກວ່າທ້ອງຂ້ອຍຄືໜັກໆເວີຍມື້ນີ້ເວີຍ ກໍເລີຍເຂົ້າຊານຈະເລີນອະພິນຍາ ພິຈາລະນາເບິ່ງ ພຸ້ນ ພະຍາມານໄປນັ່ງຢູ່ທ້ອງພຸ້ນ. ພະຍາມານໄປນັ່ງຢູ່ທ້ອງ. ບໍ່ງ່າຍຄືກັນເດນີ້ກັນເນາະ. ອອກມາແມ້ມານ ມານຜູ້ມີບາບ ອອກມາແມ້. ມານກໍ ຫ້ວຍ ຮູ້ເຮົາໄດ້ຈັ່ງໃດ? ບໍ່ຮູ້ດອກ ບໍ່ຮູ້ດອກ ເພິ່ນວ່າ. ເຈົ້າຄິດວ່າຂ້ອຍບໍ່ຮູ້ແມ່ນບໍ່ຕອນນີ້? ມານນີ້ໄຫ້ອອກມາ. ອັນນີ້ບໍ່ແມ່ນສິງ ອັນນີ້ເຂົ້າໄປໃນອະໄວຍະວະສ່ວນໃດສ່ວນໜຶ່ງໄດ້ເລີຍເນາະ. ບໍ່ແມ່ນເລື່ອງແປກດອກ. ພະຍາດມັນຢູ່ໃສ? ພະຍາດ ໂອ້ ຢູ່ລຳໄສ້ເຈົ້າຫັ້ນເນາະ. ອັນນີ້ເວົ້າເຖິງການເຂົ້າໄປໃນຮ່າງກາຍ, ແຕ່ເລື່ອງການສິງມັນບໍ່ແມ່ນເຂົ້າໄປແບບນັ້ນເດ້. ເພິ່ນອະທິບາຍໄວ້ວ່າ ເວລາອະມະນຸດຈະສິງຄົນນີ້ ແຍ່ມືເຂົ້າໄປທາງປາກ ແລ້ວບີບຫົວໃຈ, ເຮັດໃຫ້ຫົວໃຈກະສັບກະສ່າຍ ແລ້ວກະສິງ ເຮັດໃຫ້ເປັນໄປຕາມທີ່ຕົວເອງຄິດ. ຖາມວ່າມີແທ້ບໍ່ອາຈານ? ມີແທ້. ສະໄໝພຸດທະການນີ້ສິງພະພຸ້ນນະ. ມີພະອົງໜຶ່ງແມ່ມອນ, ແຕ່ວ່າຈິດໃຈເພິ່ນຫັ້ນວອກແວກຫັ້ນນະ, ຈິດໃຈບໍ່ເຂັ້ມແຂງ, ບໍ່ຄ່ອຍຈະເລີນເມດຕາ. ຍັກມັນກໍເລີຍມາສິງ. ໄອ້ຄຳວ່າມາສິງຄືເຮັດຄືອາດຕະມາເວົ້ານັ້ນແຫຼະ, ແລ້ວກໍຕ້ອງການກິນເລືອດ, ຢາກກິນເລືອດ, ຢາກກິນເລືອດ ມັນວ່າ. ພະພຸດທະເຈົ້າຮູ້ຂ່າວກໍເລີຍບອກວ່າ ເຮົາອະນຸຍາດໃຫ້ພິກຂຸຜູ້ຖືກຜີສິງບໍລິໂພກເລືອດສົດໄດ້. ທຳມະດາພະກິນເລືອດນີ້ບໍ່ໄດ້ເປັນອາບັດແມ່ນ, ແຕ່ວ່າສຳລັບອົງທີ່ຖືກຜີສິງຫັ້ນນະ ສາມາດກິນເລືອດໄດ້. ເຮົາເອີ້ນມັນຊື່ໆວ່າຜີ, ມັນເປັນອະມະນຸດ, ເປັນກຸມພັນບໍ, ເປັນຍັກບໍ, ເປັນເທວະດາບໍ, ພວກນາກພວກຄຸດກໍຕາມແຕ່ທີ່ມັນມີອຳນາດຫັ້ນນະ, ມັນມີລິດ ແລະ ມັນສາມາດເຮັດໄດ້. ບໍ່ແມ່ນແຕ່ຄົນທຳມະດາ, ໃນພະວິໄນປິດົກບອກໄປເລີຍ. ແລະ ໃສ່ເຄື່ອງໃສ່ຂອງນີ້ກໍມີຄືກັນເດ້. ໃນພະໄຕປິດົກເພິ່ນເວົ້າໄວ້ໃນ ມີພະອົງໜຶ່ງຖືກສະເໜ່ຢາແຝດ. ພໍຖືກສະເໜ່ຢາແຝດແລ້ວ, ພິກຂຸທັງຫຼາຍກໍກາບທູນເລື່ອງນັ້ນໃຫ້ພະອົງຮັບຊາບ. ພະອົງກໍບອກວ່າ, ພິກຂຸທັງຫຼາຍ, ເຮົາອະນຸຍາດໃຫ້ພິກຂຸຜູ້ຖືກສະເໜ່ຢາແຝດນີ້ນະ ເອົານ້ຳແຊ່ຂີ້ດິນທີ່ຕິດຜານໄຖມາບໍລິໂພກ. ລອງເບິ່ງເດີ, ຜູ້ໃດຖືກສະເໜ່ຢາແຝດເປັນຕົ້ນເນຍ, ຂີ້ດິນທີ່ຕິດຢູ່ຜານໄຖ. ຮູ້ຈັກຜານໄຖບໍ່? ອັນນັ້ນແຫຼະ, ອັນມັນຕິດດິນທີ່ຕິດຢູ່ຫັ້ນ ເອົາມາແຊ່ນ້ຳແລ້ວກິນນ້ຳນັ້ນ. ອັນນີ້ມີປາກົດໃນພະໄຕປິດົກເດ້. ມີປາກົດໃນພະໄຕປິດົກເນາະ. ກະເຮົາບໍ່ປະຕິເສດດອກເລື່ອງພວກໄສຍະສາດນີ້ນະ, ພະພຸດທະເຈົ້າກໍບໍ່ໄດ້ປະຕິເສດ, ແຕ່ວ່າມັນໄຮ້ສາລະ, ມັນບໍ່ພາເຈົ້າໄປສະຫວັນນິບພານອີ່ຫຍັງ. ຕໍ່ໃຫ້ເຈົ້າຖືກຍິງກໍບໍ່ເຂົ້າ, ຟັນກໍບໍ່ເຂົ້າກໍຕາມແຕ່ແຫຼະ, ເຈົ້າເຫາະເຫີນເດີນອາກາດໄດ້ກໍຕາມແຕ່, ຄັນໃຈມັນບາບ ມັນກໍໄປນະລົກຄືເກົ່າ. ເຈົ້າເຮັດອີ່ຫຍັງບໍ່ໄດ້ເລີຍ, ແຕ່ວ່າໃຈເຈົ້າດີ ເຈົ້າກໍໄປສະຫວັນ, ບຸນສົ່ງຜົນກໍໄປສະຫວັນ. ພະພຸດທະເຈົ້າເລີຍບໍ່ເຫັນມັນເປັນສາລະພວກນັ້ນ, ແລ້ວກໍບໍ່ໃຫ້ພະຮຽນພ້ອມເດ້, ບໍ່ໃຫ້ພະພິກຂຸໄປຮຽນ, ບໍ່ໃຫ້ພະພິກຂຸນີ້ສອນເນາະ. ເຂົ້າໃຈບໍ່? ຕົກລົງມັນມີບໍ່ນີ້? ກໍບອກວ່າພະພຸດທະເຈົ້າເຄີຍຕັດໄວ້, ມີຮອດພະ ບໍ່ແມ່ນແຕ່ໂຍມ. ແຕ່ວ່າບາງຄົນກໍຄິດເອງເອີເອງກໍມີໄດ໋. ບາງຄົນໃຈມັນຫວັ່ນໄຫວ ແລ້ວມັນຄິດ ແລ້ວເພ້ອໄປເອງກໍມີ. ວ່າຜູ້ນີ້ມາເຂົ້າ ຜູ້ນັ້ນມາສິງ, ຍາພໍ່ນີ້ ຍາພໍ່ນັ້ນ ເພິ່ນວ່າ, ຍາພໍ່ປາກງຶ່ມ, ຍາພໍ່ອີ່ຫຍັງກໍວ່າໄປ ປາກກະດິງ, ຍາປູ່ສີສຸດໂທ, ຍາແມ່ປະທຸມມາ ອີ່ຫຍັງກໍວ່າໄປແຫຼະ. ບາງຄົນກໍເວົ້າໄປເອງກໍມີ. ມີຄົນມາຖາມອາດຕະມາ, ອາຈານ ນາງທຽມມີແທ້ບໍ່? ອາດຕະມາກໍຕອບໄວຂະໜາດເດ້. ແມ່ອອກກໍຟັງຊື່ຫັ້ນເດ້, ນາງທຽມກໍນາງບໍ່ແທ້. ຄືຂອງທຽມກັບຂອງບໍ່ແທ້ຫັ້ນເດ້ ແມ່ອອກເອີຍ. ເວົ້າຕິດຕະຫຼົກຫັ້ນນະເນາະ. ກຳລັງຈະບອກເຂົາເຈົ້າວ່າ ບາງເທື່ອກໍມີ, ບາງເທື່ອກໍບໍ່ມີ. ບາງເທື່ອກໍເຂົາມາສິງແທ້ມີແທ້, ບາງຄົນກໍເຮັດເອົາ ແມ່ອອກ ເຮັດເອົາ. ບາງຄົນນີ້ນະ, ບາງຄົນກໍຈິດມັນປຸງແຕ່ງເອງ, ມັນກໍໄປເອງຂອງມັນ. ບໍ່ແມ່ນເລື່ອງຈິງ, ແຕ່ຈິດຄິດເອງຊີ້ນະ. ມັນກໍມີ. ແຕ່ວ່າມີແທ້ບໍ່ທີ່ລະເທວະດາເຂົາມາສິງຄົນມາຫຍັງ? ມີ. ໃນພະໄຕປິດົກກໍມີຫຼາຍເນາະ, ເວົ້າໄວ້ຫຼາຍເນາະ. ເອົາເງິນໃສ່ບາດເປັນບາບບໍ່? ໃສ່ບາດພະບໍ່? ອໍ ຕັກບາດຕອນເຊົ້າ. ແລ້ວເອົາເງິນມາໃສ່ບາດພະ ບາບບໍ່? ອາດຕະມາຖາມພໍ່ແມ່ອອກກ່ອນ. ພໍ່ແມ່ອອກນີ້ເອົາມືຈັບເງິນໃສ່ແມ່ນບໍ່? ບາບຢູ່ມືຫຼືບາບຢູ່ເງິນ? ບໍ່ ຖາມກ່ອນຕອນນີ້ວ່າ ບາບນີ້ຢູ່ເງິນ ຫຼືບາບຢູ່ມື? ບາບມັນຢູ່ໃຈພີ້ນາ. ເງິນບໍ່ແມ່ນບາບ, ມືບໍ່ແມ່ນບາບ, ເງິນບໍ່ແມ່ນບຸນ, ມືບໍ່ແມ່ນບຸນ, ແມ້ແຕ່ບາດພະນັ້ນກໍບໍ່ແມ່ນບຸນ, ແຕ່ໃຈຂອງເຈົ້ານີ້. ຖາມໃຈພວກວ່າເຈດຕະນາດີບໍ່? ຄັນເຈດຕະນາພວກດີ ຢາກໃຫ້ເພິ່ນໄດ້ຮັບຄວາມສະດວກເພາະເງິນຂອງຂ້ອຍນີ້, ເອົ້າ ເຈດຕະນານັ້ນເປັນເຈດຕະນາດີ ແລະ ສະຫຼະໄປມັນເປັນດີເນາະ. ແຕ່ວ່າຖ້າຫາກວ່າພະເພິ່ນຫັ້ນນະ ເອົາໄປ ເພິ່ນເປັນອາບັດເພິ່ນ. ອັນນີ້ເພິ່ນເປັນອາບັດເດ້ພະນະ. ພະພຸດທະເຈົ້າຫ້າມພະເດ້, ຫ້າມບໍ່ໃຫ້ຮັບເງິນເອງ, ບໍ່ໃຫ້ຜູ້ອື່ນຮັບແທນ ແລະ ບໍ່ໃຫ້ຍິນດີເງິນທອງທີ່ເຂົາເກັບໄວ້ໃຫ້. ຮັບນີ້ບໍ່ແມ່ນການຈັບເດ້. ສົມມຸດວ່າພໍ່ອອກເອົາເງິນມາຖວາຍອາດຕະມາເນາະ, ອາຈານ ຂ້ານ້ອຍຂໍຖວາຍເງິນອາຈານ 100,000, ເອົາມາວາງປຶລົງ, ອາດຕະມາບໍ່ຫ້າມ, ຊື່ວ່າອາດຕະມາຮັບ. ຈັບບໍ່ຈັບກໍຢ່າ, ຊື່ວ່າຮັບ. ຄັນສົມມຸດວ່າ ອາຈານ ຂ້ານ້ອຍເອົາເງິນໃຫ້ໄວ້ນຳແມ່ອອກນັ້ນເດີ, ສະແດງວ່າຄັນອາດຕະມາບໍ່ປະຕິເສດ, ອາດຕະມາໃຫ້ຄົນຮັບແທນເນາະ. ອາຈານ ຂ້ານ້ອຍເອົາເງິນໃຫ້ອາຈານ 100,000, ຢາກໄດ້ຕອນໃດບອກຂ້ານ້ອຍ, ຍິນດີເງິນທີ່ເຂົາເກັບໄວ້ໃຫ້. ເປັນອາບັດໝົດເລີຍພະນີ້ເນາະ. ອັນນີ້ເວົ້າເລື່ອງອາບັດພະໃຫ້ຟັງກ່ອນເນາະ, ເປັນອາບັດໃນທຸກກໍລະນີ. ແຕ່ຢາກໃຫ້ເພິ່ນບໍ່ເປັນອາບັດເຮັດແນວໃດ? ເອົາເງິນໄປໄວ້ຄືກັນນັ້ນແຫຼະ. ສົມມຸດພໍ່ອອກເນາະ, ອາຈານ ຂ້ານ້ອຍເອົາເງິນມາໄວ້ນຳແມ່ອອກໝອນ 100,000, ອາຈານຕ້ອງການອີ່ຫຍັງທີ່ສົມຄວນໃຫ້ບອກແມ່ອອກໝອນ. ບໍ່ແມ່ນຕ້ອງການເງິນເດ້, ຕ້ອງການຂອງທີ່ສົມຄວນ. ແມ່ອອກໝອນ, ອາດຕະມາບອກໄດ້ເດ້ບັດນີ້, ອາດຕະມາຢາກໄດ້ມາມ່າ, ອາດຕະມາຢາກໄດ້ເປັບຊີ, ອາດຕະມາຢາກໄດ້ປີ້ລົດທີ່ເດີນທາງໄປປາກຊັນ, ກໍແລ້ວແຕ່, ບອກແມ່ອອກໝອນໄດ້. ເພາະພໍ່ອອກບອກວ່າຢາກໄດ້ຫຍັງໃຫ້ບອກລາວ. ອັນນີ້ບໍ່ແມ່ນການຮັບ, ອັນນີ້ເພາະພໍ່ອອກບໍ່ໄດ້ຖວາຍ. ຕ່າງຈາກວ່າ ອາຈານ ຂໍຖວາຍເງິນອາຈານເດີ ຊື້ໄວ້ແມ່ອອກໝອນ, ອັນນີ້ບໍ່ໄດ້ ເພາະມີການຖວາຍ. ພໍ່ອອກຈຶ່ງບໍ່ຕ້ອງຖວາຍ, ແຕ່ໄດ້ບຸນບໍ່? ໄດ້ບຸນແລ້ວ ເພາະໃຈສະຫຼະແລ້ວ. ມີແຕ່ບອກວ່າ ເອົາເງິນໄວ້ນຳແມ່ອອກໝອນ 100,000, ຕ້ອງການຫຍັງໃຫ້ບອກລາວ. ແບບນີ້ເພິ່ນກໍຂໍໄດ້ເນາະ. ອັນນີ້ເວົ້າໃນສິ່ງທີ່ສົມຄວນເຮັດໃຫ້ກ່ອນເນາະ, ໃຫ້ຟັງກ່ອນ. ແຕ່ວ່າພໍ່ອອກເຈດຕະນາດີໆ ກໍເອົາໄປໃສ່ຕົວນັ້ນ, ມັນກໍບໍ່ບາບແຫຼະ ເຈດຕະນາດີ. ແຕ່ຖ້າພໍ່ອອກຄິດຈັ່ງຊີ້ວ່າ ເພິ່ນຜິດອາບັດໃດ໋ ກໍຢ່າລາວແຫຼະ, ອາບັດກໍອາບັດລາວ ບໍ່ແມ່ນອາບັດຂ້ອຍ. ໂອ້ ໃຈມັນເລີ່ມບໍ່ດີຕົວນີ້. ອັນຈາກຖິ້ມໂທດໃຫ້ເພິ່ນ ຕົວເອງເອົາແຕ່ບຸນລະພໍ. ແບບນີ້ ໄອ້ຄວາມຄິດແບບນີ້ມັນເລີ່ມເປັນບາບ. ຫຼືວ່າບາງເທື່ອມັນບໍ່ບາບເລີຍພໍ່ອອກ, ແຕ່ເປັນເຫດໃຫ້ສິກຂາບົດຂອງພະພຸດທະເຈົ້ານີ້ນະ ບໍ່ມີຜູ້ເອົາມາປະຕິບັດ, ເປັນເຫດໃຫ້ສາສະໜາທຳຂໍ້ນີ້ເສື່ອມໄປໂດຍອັດຕະໂນມັດເນາະ. ຄັນເປັນໄປໄດ້ນັ້ນນະ ກະຫາວິທີໃຫ້ເພິ່ນໃຊ້ໄດ້ທີ່ເໝາະສົມ. ຄັນມີຄົນຂັບລົດບໍ ຫຼືວ່າມີຄົນວັດມານຳເພິ່ນບໍ ກະລວບລວມກັນ. ສົມມຸດຂ້ອຍມີໜ້ອຍ ເຈົ້າມີຫຼາຍ ຄົນລະ 1000 ກີບ 2000 ກີບ 5000 10000 ກໍຕາມແຕ່ລະ ເອົາໄປໄວ້ນຳຜູ້ນັ້ນ. ກໍບອກວ່າ ຍາທ່ານບໍ ອາຈານບໍ ຂ້ານ້ອຍເອົາເງິນໄປໄວ້ນຳຜູ້ນີ້ແລ້ວເດີ, ອາຈານຕ້ອງການອີ່ຫຍັງທີ່ສົມຄວນໃຫ້ບອກລາວໂລດ. ເພິ່ນກໍສາມາດໄປບອກໄດ້. ສ່ວນເພິ່ນກັບໄປແລ້ວເພິ່ນໄປເອົາເງິນນຳກັນເອງ, ອັນນັ້ນເລື່ອງຂອງເພິ່ນລະ, ບໍ່ແມ່ນເລື່ອງຂອງເຮົາລະ. ເຮົາໄດ້ເຮັດຊອບທຳ ແລະ ຖືກຕ້ອງຕາມວິໄນຂອງສົງແລ້ວ. ເພິ່ນຢາກຮັກສາວິໄນເພິ່ນກໍດີ ອະນຸໂມທະນານຳ. ຄັນເພິ່ນບໍ່ຮັກສາກໍເປັນໂທດຂອງເພິ່ນເອງ, ບໍ່ແມ່ນໂທດຂອງເຮົາເນາະ. ຄັນຊັ້ນເດີ ບຸນຫຼືບໍ່ແມ່ນບຸນ ເບິ່ງໃຈຕົວເອງ. ເພາະວ່າບຸນບໍ່ໄດ້ຢູ່ທີ່ເງິນ, ບໍ່ໄດ້ຢູ່ທີ່ມື, ບໍ່ໄດ້ຢູ່ທີ່ບາດ, ບໍ່ໄດ້ຢູ່ທີ່ພະ, ບຸນມັນຢູ່ທີ່ໃຈ. ຄັນໃຈຂ້ອຍດີໆ ຂ້ອຍສະຫຼະໄປກໍສະຫຼະດ້ວຍເຈດຕະນາທີ່ດີ. ຂ້ອຍບໍ່ໄດ້ນຶກເຖິງດອກເລື່ອງເພິ່ນຜິດຫຼືຖືກຫັ້ນນະ. ຂ້ອຍນຶກເຖິງແຕ່ວ່າຂ້ອຍສະຫຼະຂອງຂ້ອຍໄປເປັນທານ. ຕອນນັ້ນກໍເປັນເຈດຕະນາສະຫຼະ ກໍເປັນບຸນເນາະ. ຫາກວ່າໃຫ້ກັບຜູ້ມີສິນຫຼາຍຂຶ້ນ ບຸນແມ່ອອກກໍຫຼາຍຂຶ້ນ. ຫາກສິນເພິ່ນຫຼຸດລົງ ບຸນພວກແມ່ອອກກໍໜ້ອຍລົງ. ຊື່ໆ ຕ່າງກັນບ່ອນນີ້ແລ້ວນະ. ເນາະ ຮ້ອນດົນແລ້ວເນາະ. ກໍຄົງຈະພໍສົມຄວນແລ້ວລະເນາະ. ອະນຸໂມທະນາບຸນນຳຍາດໂຍມໝົດສູ່ຜູ້ສູ່ຄົນເດີ. ຂໍໃຫ້ບຸນນີ້ເປັນປັດໄຈໃຫ້ທຸກຄົນທຸກທ່ານ ຈົ່ງໄດ້ບັນລຸເຖິງມັກຜົນນິບພານ.